ໂອ້ຍ ໂອ້ຍ ແລ້ວບັດໂອ້ຍລະນ້ອງເອີຍ ລະນາງ ໂຊກເອີຍ ໂຊກຕັງຫຼາງ ຊະຕາຊາຍເປັນຕັງຫຼາງ ນາງເອີຍ ລົ້ມຜູ້ສາວຖືກແຕ່ສາວແມ່ຮ້າງ ປີນີ້ຈັ່ງແມ່ນລວຍ ຈັ່ງແມ່ນລວຍເອີຍ ລະນາງ. ເອົາໂຊກຕັງຫຼາງ ຊະຕາຕັງຫຼາງ ຈັ່ງວ່າໂຊກຕັງຫຼາງ ຊະຕາຕັງຫຼາງ ເມື່ອກ່ອນຍັງໂຊກດິບໂຊກດີ ຕົກມາໃນປີນີ້ ໂຊກເປັນສີຕັງຫຼາງ ລົ້ມຜູ້ສາວຖືກແຕ່ສາວແມ່ຮ້າງ ປີນີ້ມັນລວຍຢູ່ຕະຫຼອດທາງ ເປັນນຳໂຊກຕັງຫຼາງ ກະຊະຕາຕັງຫຼາງ ເອົາໂຊກຕັງຫຼາງ ຊະຕາຕັງຫຼາງ ຈັ່ງວ່າໂຊກຕັງຫຼາງ ຊະຕາຕັງຫຼາງ ເມື່ອກ່ອນຕອນ ແຕ່ລະທີກະບໍ່ເຄີຍໄດ້ຍ່າງ ປີນີ້ມັນສວຍຢູ່ຕະຫຼອດປີ ໄປມາແຕ່ລະທີກະມີຕາຍຕັ້ງແຕ່ຍ່າງ ນຳໂຊກຕັງຫຼາງ ຊະຕາຕັງຫຼາງ ເອົາໂຊກຕັງຫຼາງ ຊະຕາຕັງຫຼາງ ຈັ່ງວ່າໂຊກຕັງຫຼາງ ຊະຕາຕັງຫຼາງ ເມື່ອກ່ອນຕອນເຫັນເຈົ້າເປັນສາວ ຈັ່ງແມ່ນເຈົ້າຂາວແອວຄຸມດີນໍນາງ ປີນີ້ເຈົ້າມາປ່ຽນແປງໄປ ຫ້ວຍ ເຈົ້າກິນອັນໃດ ມາຖອກໄຂ່ອ່າງລາງ ເປັນນຳໂຊກຕັງຫຼາງ ຊະຕາຕັງຫຼາງ ກະໂພດມັນລວຍແຕ່ຫົວປີ ອັນຜູ້ສາວມີເຕັມບ້ານເຕັມເມືອງ ມັນກະຍັງບໍ່ຖືກ ເສືອກໄປຖືກແຕ່ຜູ້ສາວແມ່ຮ້າງ. ເອົາເຕ້ຍລົງແດ່ ສາລະວັນເຕ້ຍລົງ ອ້າວ ເຕ້ຍລົງລະເໝືອນຫົງຫຼິ້ນນ້ຳ ເຕ້ຍໃຫ້ງາມໃຫ້ຖືກຈຳດິນ ລຸກຂຶ້ນສາລະວັນລຸກຂຶ້ນ ອ້າວ ກ່ອນໄປສາລະວັນກ່ອນໄປ. ໂອ້ ສາວເອີຍ ສາວເຄີຍມີແຟນຫຼືບໍ່? ຖ້າມີກໍບອກ ຖ້າບໍ່ມີກໍໃຫ້ບອກ ຫາກແມ່ນເຈົ້າລວງຫຼອກ ໃຫ້ເປັນມາລອງຈອງຈ້ອຍ ສາທຸ ຫາກແມ່ນໃຜຕົວະອ້າຍ ໃຫ້ເຈົ້າກາຍເປັນຄົນຂາລອຍ ເມື່ອຍາມມີຮັກກໍໃຫ້ຜິດຫວັງທັງຮ້ອຍ ເຈົ້າຕົວະຄົນຄືຂ້ອຍ ເອົາແມ້ຊິປ່ອຍໃຫ້ເຈົ້າຕາຍ. ໂອ້ ສາວເອີຍ ສາວຮັກອ້າຍແທ້ຫຼືບໍ່? ຖ້າຮັກກໍບອກ ຖ້າບໍ່ຮັກກໍໃຫ້ບອກ ເຈົ້າຢ່າມາລວງຫຼອກ ໃຫ້ອ້າຍນີ້ເສົ້າອາວອນ ຫາກແມ່ນນາງຕົວະອ້າຍ ໃຫ້ເຈົ້າຕາຍເປັນຄວາຍຕູ້ດອນ ເກີດມາຊາດໃດແກ່ແຕ່ໄທຢູ່ອັນຕອນ ຫາກແມ່ນເຈົ້າຫຼອກຫຼອນ ກໍໃຫ້ເຈົ້ານອນໄຫຼຕາຍ. ສາທຸເດີ ຄັນແມ່ນຜູ້ໃດເວົ້າບໍ່ສັດບໍ່ຊື່ ຜູ້ໃດຫຼອກຜູ້ໃດລວງ ກໍໃຫ້ມັນເປັນອີມາລອງຈອງຈອຍ ກົ້ນຂີ້ຊອຍເລັບໄຟ. ເອົາກ່ຽວກັນແດ່ ສາລະວັນກ່ຽວກັນ ເອົ້າ ກ່ຽວກັນ ສາລະວັນກ່ຽວກັນ ກ່ຽວກັນແດ່ ສາລະວັນກ່ຽວກັນ. ໂອ້ ຈັ່ງວ່ານໍນາງ ນາງຈັ່ງແມ່ນນໍສາວ ຈົບໆ ກະປູຈັ່ງນ້ອງ ຊິໃຫ້ອ້າຍແຕ່ງ ຈັກເທື່ອຊິຕັດສິນຕີນມື ແຕ່ງເອົາພະນາງສອດ ຄັນເຈົ້າກິນບໍ່ເປັນ ເອົາບັກໄຊລຳນັ້ນກະຊິປ້ອນ ຄັນເຈົ້ານອນບໍ່ເປັນ ໝໍໄຊລຳນັ້ນກະຊິກອມ ຫອມບໍ່ຫອມ ອ້າຍກະຊິກົມ ດົມແກ້ມຢູ່ຊຸຍາມ ເຈົ້າຜູ້ຫຼໍ່ຫຼໍ່ຫຼອກ ຄັນກິນດອງລະບໍ່ຕ້ອງສົ່ງຂ່າວ ບັດປະຜົວໃຫ້ນ້ອງສົ່ງຂ່າວ ບັກໝໍລຳຊິໄດ້ປວດເຈົ້າເຈົ້າ ເຈົ້າເຈົ້າ ເອີຍ ເຈົ້າເຈົ້າ ເຈົ້າເຈົ້າ ດອກນັບນ້ອງບາດຢາຜົວ ໂອ້ຍ ນັ້ນລະນານວນນາ ຮັກກັນມາວ່າຊິ ບໍ່ໄດ້ ເອົາເກັບໃນໃນກະໃຈເອີຍ ເກັບໃນໃນກະໃຈເອີຍ. ຂາດຽວສາລະວັນ ຂາດຽວ ເອົ້າ ຂາດຽວ ຂາດຽວກ່ຽວກັນ ເອົ້າ ຂາດຽວ ຂາດຽວກ່ຽວກັນ. ໂອ້ ບໍ່ໄຫວຕິເນາະ ເອົາສອງຂາຊະ. ໂຊກຕັງລ່າງ ຊະຕາຕັງລ່າງ ຈັກວ່າໂຊກຕັງລ່າງ ຊະຕາຕັງລ່າງ. ເມື່ອກ່ອນຕອນເຫັນເຈົ້າເປັນສາວ ຈັກແມ່ນເຈົ້າຂາວແອວກົມດີນໍນາງ ດຽວນີ້ເຈົ້າມາປ່ຽນແປງໄປ ຫ້ວຍ ເຈົ້າກິນອັນໃດມາທ້ອງໄອອ່າງລາງ ເປັນນຳໂຊກຕັງລ່າງ ຊະຕາຕັງລ່າງ ເອົາໂຊກຕັງລ່າງ ຊະຕາຕັງລ່າງ ເປັນນຳໂຊກຕັງລ່າງ ຊະຕາຕັງລ່າງ ເອົາໂຊກຕັງລ່າງ ຊະຕາ ເອົາເປັນນຳໂຊກຕັງລ່າງ ຊະຕາ ໃຫ້ເບິ່ງ ຮູບເພິ່ນເດ້ ບໍ່ແມ່ນຮູບເພິ່ນວະນະ. ນີ້ບໍ່ ນີ້ບໍ່? ໃສ່ເບິ່ງດູ ເອົາຂຶ້ນມາເບິ່ງດູ. ໂອ້ ຕໍ່ເຕັມຈໍເລີຍພຸ້ນນະ. ໂອ້ຍ ສົງໄສສະຫາຍເຖິງທອງເດີນີ້ເດີ. ກໍແມ່ນ ກໍບໍ່ແມ່ນສະຫາຍເຖິງທອງ ມາທ່ຽວນີ້ເພິ່ນຍິ້ມນ້ອຍຍິ້ມໃຫຍ່ ບໍ່ຄ່ອຍອັນ ບໍ່ມີ ພຸ້ນນະ ນັ້ນອີ່ຫຼີເດ້. ມື້ນີ້ມາກໍເພິ່ນດີໃຈຫຼາຍ ເພິ່ນພູມໃຈຫຼາຍທີ່ວ່າ ໂທ້ ທາງແກ້ວຂັ້ນເທິງຫັ້ນນະ ທີ່ເອົາອັນ ນີ້ເດ້ ນີ້ເດ້ ແມ່ນບໍ່ລະ? ແມ່ນສະຫາຍເຖິງທອງ. ແມ່ນແລ້ວ ສະຫາຍເຖິງທອງແລ້ວນີ້ນະ. ສົງໄສຜະເດັດການສຸດຂີດເພິ່ນກໍຊິໄປນຳກັນເດ້ຫັ້ນເນາະ. ແຕ່ເປັນຫຍັງເປັນຜະເດັດການສຸດຂີດ ຄືບໍ່ໄດ້ ຄືມາໄດ້ແຕ່ຜູ້ດຽວນີ້ຕິ? ປ້າ ເຮົາເຫັນແຕ່ຮູບດຽວໂຕນີ້ ປ້າຕິໂຕ. ແລ້ວບັດນີ້ເຮົາມາເບິ່ງກັນດູນີ້ ແມ່ນຜູ້ໃດ ແມ່ນໃຜກໍເປັນ ອ່ານຊື່ຢູ່ນະ ຜູ້ໃດກໍເປັນຜູ້ມອບໃຫ້ຫັ້ນກໍ ທ່ານ ຊື່ແກ້ວກໍຊື່ຍາກໆ ອ່ານກໍຍາກໆ. ເພິ່ນວ່າຈັ່ງໃດຫື? ຄືວ່າ ທ່ານ ໂອ້ ເປັນຕາບໍ່ຢາກ ທ່ານ ຜະເດັດການ ຊື່ວ່າຈັ່ງໃດກໍ ຊື່ທີ່ອ່ານກັນຍາກໆ ເຮົາກໍບໍ່ມີ ບໍ່ ໂອເຄ ເປັນວ່າທ່ານຜູ້ນັ້ນເປັນຜູ້ນຳຂອງຜູ້ໜຶ່ງຢູ່ໃນພັກ ແລະ ລັດຂອງ ສສ ຫວຽດນາມ ເພິ່ນຊື່ວ່າ ຫງຽນດັກທັງ ຫງຽນດັກທັງ. ໂອ້ ຫຼຽນຮາກທັງຫັ້ນຫວາ? ຮະ? ຫງຽນດັກທັງ. ເອະ ແມ່ ແມ່ ແມ່ປ້າປະຊາທິປະໄຕ ຈະແມ່ນເວົ້າຖືກໃຈເດ້ ແມ່ປ້າເວົ້າ ຫງຽນຮາກທັງ ຫງຽນຮາກທັງໄດ້ນີ້ກໍ ແມ່ນ ແມ່ນ ແມ່ປ້າ. ອ້າວ ນີ້ມັນເປັນຫຍັງ ມັນເປັນຈັ່ງຊັ້ນ? ອ້າວ ຊື່ຫຍັງບໍ່ຊື່ ມາຊື່ຫຼຽນຮາກທັງວ່າຊັ້ນ. ປ້າ ປ້າ ເພິ່ນໄດ້ຫຼຽນຫຼາຍເດ້ ມັນກໍຊິຄືໆຢູ່ດອກ ກໍຄືຊື່ເພິ່ນຢູ່ດອກ. ຄົນລາວກໍແມ່ນວ່າຫຼຽນຮາກທັງ ທີ່ຈິງຫວຽດນາມກໍແມ່ນຫຼຽນຮາກທັງ. ຈະອອກມາຫຼຽນຮາກທັງ ຄືກັນ ຊິອ່ານຈັ່ງໃດກໍແມ່ນຫຼຽນຮາກທັງ. ໂອ້ ແປວ່າໄດ້ທ່ານຫຼຽນຮາກທັງນີ້ ເປັນຜູ້ມອບຫຼຽນໃຫ້ທ່ານເຖິງທອງ. ໂອ້ ຄັກໆໆໆ. ເອົາ ກ່ອນຈະເປີດລາຍການ ແມ່ປ້າທັງສອງ ແລ້ວກໍທ່ານຜະເດັດການສຸດຂີດ ຂ້າພະເຈົ້ານີ້ ມື້ນີ້ມັນມີຄວາມປີຕິຍິນດີ ແລ້ວກໍຮູ້ສຶກວ່າພັກ ແລະ ລັດນັ້ນຊົມເຊີຍຂ້າພະເຈົ້າຫຼາຍ ກໍແມ່ນດີມົກດີໃຈ ໄປໃສກໍໄດ້ຍິ້ມ ໄທບ້ານໄທເມືອງເພິ່ນກໍຖາມ ໝູ່ກອງສອງຊັ້ນ ເພິ່ນກໍຈະເປັນຈັ່ງໃດ ຄືວ່າຍິ້ມມາຫົວແທ້ຊັ້ນ. ມັນກໍສົມຢູ່ພີ່ນ້ອງ ເພິ່ນກໍເອີ້ນໄປໄດ໋ ພັກລັດຂອງ ສສ ຫວຽດນາມ ເພິ່ນເອີ້ນໄປ ໃນໂອກາດນັ້ນເພິ່ນກໍມີເອົາເຄື່ອງທີ່ວ່າ ເຫດການທີ່ວ່າພວກຂ້າພະເຈົ້າເຄີຍຕໍ່ສູ້ກູ້ຊາດມາ ຕັ້ງແຕ່ 1962 63 ພຸ້ນ. ອັນນີ້ຊິເອົາໃຫ້ເບິ່ງ ອັນນີ້ແມ່ນຢູ່ທົ່ງໄຫຫີນເດີນີ້ເດີ ອັນນີ້ມັນເປັນທົ່ງໄຫຫີນໜ້ອຍໜຶ່ງ. ໂຕນີ້ກໍແມ່ນ ໂຕນີ້ແມ່ນລົດຊາລົດຖັງ ກໍແມ່ນນະໂຍບາຍ ກໍແມ່ນຂ້າພະເຈົ້າເອງເປັນຜູ້ຮັບຜິດຊອບດ້ານລົບ ຢູ່ໃນແຖວຊຽງຂວາງທົ່ງໄຫຫີນ. ນີ້ພີ່ນ້ອງ ຊົມເຊີຍ ສະຫາຍ ຊົມເຊີຍ ຊົມເຊີຍ. ຍັງບໍ່ທັນສະໄໝ ຍັງແຕ້ມມືຢູ່ ແມ່ປ້າປະຊາທິປະໄຕ ເບິ່ງດູຫັ້ນນະ. ໂອ້ ອັນນີ້ມັນຮຽນມາແຕ່ຖ້ຳ ມັນເປັນຈັ່ງຊີ້ເນາະ ຮຽນມາແຕ່ຖ້ຳນີ້ເນາະ. ແມ່ນ ເພາະເຂົາເຮັດເປັນແຕ່ເທົ່ານັ້ນເດ້. ມັນຫຼາຍເດ້ ມັນຫຼາຍ ແມ່ປ້າ ແຕ່ ປ້າຕິ ພຸ້ນນະ ພຸ້ນນະ. ມັນຫຼາຍ ໄດ້ອັນ ທ່ານເຖິງທອງເພິ່ນໄດ້ໃບຍ້ອງໃຊ້ກໍຫຼາຍອີ່ຫຼີ. ອັນນີ້ແລ້ວ ຈັ່ງວ່າ ກໍຍ້ອນເຫດຜົນໂຕນີ້ລະ ພັກ ແລະ ລັດຂອງຫວຽດນາມຫັ້ນນະ ເພິ່ນກໍໄດ້ເອົາໃບຍ້ອງຍໍໃຫ້ຂ້າພະເຈົ້າ ໂຕນີ້ກໍໂຕໜຶ່ງນີ້. ໂອ້ ຊົມເຊີຍ ຊົມເຊີຍ. ໂຕນີ້ກໍແມ່ນ ໃບ ໂຕນີ້ກໍໂຕໜຶ່ງອີກ. Certificate of Excellence ໂອ້ ມີພາສາອັງກິດອີກເດ້ແມ່ປ້າ. ໂອ້ ໂຕນີ້ກໍໂຕໜຶ່ງນີ້ເນາະ. ເພິ່ນວ່າ ແລ້ວກໍໂຕສຸດທ້າຍ ມື້ນີ້ມັນສຳຄັນ ກໍແມ່ນໂຕນີ້ລະ ນີ້ ໂຕນີ້ແມ່ນສຳຄັນຫຼາຍ ວ່າໄດ້ Certificate of Training Wow, impressive. ແລ້ວຄົນສຸດທ້າຍກໍແມ່ນຂ້າພະເຈົ້າ ກໍຊິໄດ້ເວົ້າຫຍອກພີ່ຫຍອກນ້ອງເນາະ. ຂ້າພະເຈົ້າກໍເປັນຄົນມັກໜ້າເດ້ ມັກໂຍງກໍແມ່ນ ແລ້ວກໍຄົນຜູ້ດຽວມັນກໍຫຼາຍໜ້ານີ້ ມັກຫຼາຍນີ້ ໂຕນີ້ຫຼາຍກວ່າ ຊື່ຂ້າພະເຈົ້າ ຄົນຜູ້ດຽວແຕ່ມັນມີຫຼາຍໜ້າ ມັກໜ້າວ່າຊັ້ນຊະ. ອັນນີ້ກໍແມ່ນຂ້າພະເຈົ້ານະ ໂອ້ຍ ດີມົກດີໃຈຫຼາຍ ຫວັງວ່າທ່ານຜະເດັດການກໍຊິບໍ່ຂີ້ສຽດຂີ້ເຫຼືອ ໄດ້ໄປເຫັນທ່ານ ງຽນດັກທັງ ແລ້ວກໍໄດ້ຈັບມືຈັບຫຍັງເພິ່ນ ແລ້ວກໍ ໂອ້ຍ ສຸດຂີດ ຂ້າພະເຈົ້າເອງ. ອັນນີ້ລະພີ່ນ້ອງເອີຍ ສຸດຂີດແລ້ວບໍ່ໄດ້ເດ້ບໍ? ຄືວ່າບໍ່ມີຫຍັງມາອ້າງເດ້ ບໍ່ເສຍໃຈເດ້ບໍ? ບໍ່ຄິດວ່າພັກລັດຂັ້ນເທິງນີ້ຫັກຫຼັງຊັງວຽງເດ້ບໍ? ໂອ້ ເພິ່ນກໍມີອີກ. ໂອ້ ອັນນີ້ກໍມີ ຄວາມກ້າວໜ້າທີ່ວ່າ ອັນ ທາງຂັ້ນເທິງສູງສຸດຂອງສູນກາງພັກ ກໍຊິໄດ້ພົບປະກັບອັນ ລັດຖະມົນຕີຂອງອັນ ອ້າຍນ້ອງຫວຽດນາມເຮົາ ແລະກະອັນ ກະຊວງຕ່າງປະເທດຂອງອ້າຍນ້ອງຫວຽດນາມເຮົາ. ໃນໂຄງການນີ້ແມ່ນວ່າຕັ້ງແຕ່ວັນທີ 14 ຂອງເດືອນ 12 ນີ້ເນາະ ແລະກະເຮົາກໍຊິເປີດໄປອີກຈົນຮອດວັນທີ 16 ຫາວັນທີ 19 ອີກຄັ້ງທີສອງ. ອັນນີ້ຈຸດ ຊົມເຊີຍ ຈຸດເປົ້າໝາຍນີ້ແມ່ນວ່າ ທ່ານ ກະຊວງຕ່າງປະເທດຂອງອັນນ່າ ທ່ານອັນນ່າ ຟາມເບັນມິນ ທີ່ວ່າອັນນ່າ ເພິ່ນກໍໄດ້ມາຢ້ຽມມາຢາມ ໄດ້ປົກປັກຮັກສາລະຫວ່າງສອງປະເທດ ປະເທດ ສປປ ລາວ ກັບປະເທດອ້າຍນ້ອງຫວຽດນາມນະ ຈະເຂົ້າຮ່ວມກັນໃນນະໂຍບາຍຂັ້ນເທິງຂອງພວກເຮົາທີ່ແນະນຳມາ ກະຄືວ່າເປັນການດີ. ຂ້າພະເຈົ້າກໍຍອມສັນລະເສີນທີ່ວ່າເຮົາຈະເຮັດວຽກໃກ້ຊິດກັນທີ່ສຸດ ເປັນອ້າຍເປັນນ້ອງກັນ ແລະເອົາໂຄງການພັດທະນາທາງດ້ານກົດໝາຍ ເຮົາກໍມາຄຸຍກັນ ເຮົາກໍມີອັນນັ້ນນະ ກະຊວງຍຸຕິທຳຂອງ ສປປ ລາວ ນີ້ ກັບສົມທົບກັບກະຊວງອັນຍຸຕິທຳຂອງພີ່ນ້ອງຫວຽດນາມ ທີ່ກຳແຜນການອອກມາໃນອັນກົມການເມືອງສູນກາງພັກ ທີ່ວ່າອອກຈາກຮ່າໂນ້ຍເບິດ ທີ່ວ່າໃນປັດຈຸບັນນີ້ ພວກເຮົານີ້ນະ ມີຄວາມກ້າວໜ້າຫຼາຍທີ່ສຸດໃນປັດຈຸບັນນີ້ ເພາະວ່າເຮົາຈະເຮັດວຽກຮ່ວມກັນ ພັດທະນາສ້າງສາກັບພີ່ນ້ອງຫວຽດນາມຢ່າງບໍ່ມີຂອບເຂດ ໄປໄດ້ດ້ວຍກົດໝາຍອັນດຽວ ເພາະວ່າມັນຍາກ. ຖ້າໄປເຮັດແນວອື່ນກໍ ໂອ້ ກົດໝາຍລາວກໍນີ້ກໍມີກົດໝາຍລາວ ກົດໝາຍຫວຽດ ແລະແຜ່ນດິນເຮົາມັນໃກ້ກັນ ແລ້ວກໍໃຊ້ກົດໝາຍອັນດຽວ ການປົກຄອງອັນດຽວ ແລ້ວກໍມັນສະດວກສະບາຍ. ອັນນີ້ກໍເປັນດ້ານນະໂຍບາຍສູງອັນໜຶ່ງທີ່ພັກລັດພວກເຮົາທີ່ວ່າມີຄວາມເປັນຫ່ວງເປັນໃຍຕໍ່ປະຊາຊົນ ຕໍ່ຊາດ ແລະກະຄວາມໃກ້ຊິດຂອງພີ່ນ້ອງຫວຽດນາມນີ້ຢູ່ໃນລະດັບສູງ ແລະມີການເອື້ອເຟື້ອອາລີຕັ້ງແຕ່ພຸ້ນແຫຼະ ໃນສະໄໝຕໍ່ສູ້ ເຂົ້າເມັດໜຶ່ງກໍປັນກັນກິນ. ຜະເດັດການສຸດຂີດ ຢຸດບຶດໜຶ່ງກ່ອນ ຂໍແມ່ປ້າປະຊາທິປະໄຕຖາມໃຫ້ ເພື່ອໃຫ້ປະຊາຊົນລາວເຂົ້າໃຈຄັກໆເບິ່ງດູ ທີ່ວ່າຊິເອົາກົດໝາຍຂອງແກວມາໃຊ້ຢູ່ລາວນະ ຈັກໜ້ອຍກໍສະແດງວ່າ ກໍແປວ່າແກວນີ້ກໍຊິກືນກິນລາວໂຕນີ້ນະ ແກວກໍຊິເອົາປະເທດລາວ ລາວກໍຊິບໍ່ມີປະເທດແມ່ນບໍ່? ເພາະມັນເອົາຄົນເຂົ້າມາແລ້ວເດ້ ຄົນເຂົ້າມາແລ້ວມັນກໍເອົາກົດໝາຍເຂົ້າມາ ຄັນກົດໝາຍເຂົ້າມາແລ້ວ ຈັກໜ້ອຍອີກບໍ່ຈັກປີຂ້າງໜ້ານີ້ ປະເທດລາວກໍຊິບໍ່ມີແຜ່ນດິນໂຕນີ້ ສະແດງວ່າຄົນລາວນີ້ກໍຊິກາຍເປັນອົບພະຍົບຢູ່ໃນແຜ່ນດິນຕົວເອງ ແລ້ວກໍເລີຍຊິກາຍເປັນປະເທດແກວໂຕນີ້ນະ ມັນຊິຂຶ້ນຊື່ເປັນແກວ. ອັນນີ້ທີ່ວ່າອັນຄວາມທີ່ບິດເບືອນທີ່ສ່ວນຫຼາຍອັນຄົນລາວເຮົາຢູ່ໃນປະເທດລາວ ຢູ່ຕ່າງປະເທດ ຟັງແຕ່ຂ່າວຈາກສະຫະລັດອາເມລິກາກັບພວກລີກແລ່ນຕີນມືຂອງອັນນ່າສະຫະລັດ ພວກອັນນ່າປະຕິການດັ່ງກ່າວນີ້ນະ ມັນບິດເບືອນຈາກຄວາມຈິງ ທີ່ພັກລັດເຮົາບໍ່ມີນະໂຍບາຍແນວນັ້ນ ປ້າ. ພັກລັດບໍ່ມີນະໂຍບາຍ ແຕ່ແກວມີນະໂຍບາຍ. ເຮົານີ້ບໍ່ມີນະໂຍບາຍ ເຮົາຊື່ສັດຕໍ່ນະໂຍບາຍຂອງພີ່ນ້ອງຫວຽດນາມທີ່ໄດ້ຕໍ່ສູ້ກູ້ຊາດມານຳກັນ ທີ່ກິ້ງເກືອກເລື່ອມາຕັ້ງແຕ່ຫຼາຍຟ້າຫຼາຍປີ ແຕ່ 30 ປີແຫ່ງການປະຕິວັດໃນການຕໍ່ສູ້ປົດແອກຈາກພວກອັນນ່າຈັກກະພັດອາເມລິກາກັບລູກແຫຼງຕີນມືຂອງເຂົາເຈົ້າ. ອັນນີ້ເຮົາຕ້ອງຮູ້ບຸນຄຸນຄວາມງາມຄວາມດີ ໃນປັດຈຸບັນນີ້ເຮົາກໍ ທາງດ້ານການກົດໝາຍ ເຮົາກໍນຳເອົາວ່າ ພວກຫວຽດນາມຫັ້ນນະ ພວກອັນນະ ພີ່ນ້ອງຫວຽດນາມນະ ກັບລາວນະ ເຂົາເປັນອັນໜຶ່ງອັນດຽວກັນໃດ໋. ແຕ່ບັດນີ້ທາງດ້ານການປົກຄອງອີກຄືກັນ ເຮົາມາປະຊຸມກັນນີ້ ກໍເພື່ອຈະແກ້ໄຂບັນຫາໃຫ້ສອງປະເທດນີ້ ສອງປະເທດ ໃຫ້ມັນມີຄວາມກົມກຽວກັນ ທາງດ້ານກົດໝາຍ ທາງດ້ານການປົກຄອງ ທາງດ້ານການຄັງນີ້ເດ້. ສະຫາຍເສິງສອງນະກໍໄປແລ້ວເດ້ນີ້ນະ ເຫັນບໍ່? ກໍໄປເຫັນນາງຫຍັງ ອັນນີ້ໄປເຈີນາງມຽນດັກທັງນີ້ນະ ນີ້ ມຽນ ອັນເຈົ້ານາງມຽນດັກທັງນີ້ຫວາ? ເວົ້າ ທ່ານສະຫາຍເສິງສອງກໍໄປເຈີກັນນະນະ. ອັນນີ້ກໍແມ່ນ ໄປເຈີສະຫາຍ ທະນາຄານໃຫຍ່ຄັ້ງທີສອງແຫ່ງປະຫວັດສາດ. ຢາກໄປເຈີຢູ່ບໍ່? ອັນຊື່ຫງຽນຮັກທັງນັ້ນນະ. ໂອ້ຍ ຊື່ຫຍັງກໍບໍ່ຊັກຊື່ເນາະ ຊື່ຫງຽນຮັກທັງວ່າຊັ້ນ. ເພິ່ນເປັນຄົນດີເດີ ຄົນຮັກຊາດ ຮັກ ປະຊາຊົນລາວ. ໂອ້ຍ ນາຍ ເຮົາໄປເຈີພຸ້ນລະເນາະ ເຮົານີ້ເນາະ ແມ່ປ້າປະຊາທິປະໄຕ. ເຈີຍານາງຫຍັງເກາະ ຊື່ຫຍັງເກາະ ວ່າອ່ານໃໝ່ເບິ່ງດູ. ຫງຽນຮັກທັງ. ໂອ້ ຫງຽນຮັກທັງ ຊິອ່ານຈັ່ງໃດກໍຈັ່ງວ່າຫງຽນຮັກທັງຢູ່. ໂອ້ຍ ແມ່ປ້າເສລີນີ້ບໍ່ເອົາແຫຼະ ໜ້າອາຍ ໜ້າອາຍຮອດຊື່ ໜ້າອາຍ ບໍ່ຢາກເປັນໝູ່ແລ້ວແບບນັ້ນ. ໂອ້ຍ ສະຫາຍເຖິງທອງກັບສະຫາຍເພັດການສຸດຂີດ ຄືຊິພໍໃຈເນາະ ເບິ່ງນັ່ງຍິ້ມຢູ່. ໂອ້ຍ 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 ອອນຊອນເດ້. ບໍ່ຕ້ອງບິດເບືອນຈາກ ເວລາເພິ່ນປະກາດນີ້ ເພິ່ນຊິວ່າ ຂໍສະແດງຄວາມຍິນດີທີ່ທ່ານຫຼຽນຮາກທັງມາປະເທດລາວນີ້ນະ ມາຢ້ຽມຢາມປະເທດລາວ ແລະ ຂໍຕົບມືຊົມເຊີຍໃຫ້ທ່ານຫຼຽນຮາກທັງ ວ່າຈັ່ງຊີ້ນີ້ຫວາ. ແມ່ປ້າເສລີວ່າຈັ່ງໃດ? ໂອ້ຍ ແມ່ປ້າເສລີບໍ່ເຄີຍເຫັນຊື່ຜູ້ໃດຊິວ່າອັນນັ້ນຕະຫຼົກປານນີ້ຈັກເທື່ອ. ຊື່ກໍຊື່ຫງຽນ ອັນນັ້ນ ຫຼຽນຮາກທັງວ່າຊັ້ນ. ອັນນັ້ນ ຕັ້ງແຕ່ເກີດມາແມ່ປ້າກໍຫາກໄດ້ຍິນຊື່ນີ້. ກໍແມ່ນຫັ້ນຕິ. ໂອ້ ບໍ່ຈັກຊິວ່າເດີ. ຊື່ແບບນີ້ກໍຍັງອັນນັ້ນນະ ເອົາມາເປັນໝູ່ເປັນຄູ່ເນາະ. ໂອ້ ຄັນແມ່ນເຮົານີ້ໜ້າອາຍແລ້ວ ບໍ່ກ້າໃກ້ແລ້ວຊື່ແບບນີ້. ເຫັນບໍ່? ເຮັດກ້ອງຂີດຫັ້ນເດ້. ພວກທ່ານຢ່າໄປບິດເບືອນຊື່ເພິ່ນ ຄືເພິ່ນຄືຄົນຈົບງາມ. ຮຽນ ເພາະວ່າ ໂອ້ຍ ສຳນຽງເຈົ້ານີ້ບໍ່ມີເປັນທາງ ຕັ້ງແຕ່ເກີດມາກໍບໍ່ໄດ້ຮຽນເດ້ ອັນພາສາແກວນີ້ນະ. ອັນນັ້ນ ສະຫາຍເຖິງທອງບໍ່ຕ້ອງມາບອກກໍຢ່າດອກ. ແມ່ປ້າເສລີ ສະຫຍ່າງ ແມ່ປ້າເສລີ ແລ້ວກໍແມ່ປ້າປະຊາທິປະໄຕຢູ່ສະຫະລັດອາເມລິກາພີ້ ບໍ່ໄດ້ຢູ່ອັນໃນຮາໂນ້ຍ ຫຼືວ່າຢູ່ອັນນັ້ນ ປະເທດແກວໃດ໋ ຊິມາຮຽນພາສາແກວຢູ່ນີ້. ຮາກທັງກໍຮາກທັງເຖາະ ຮາກທັງຢູ່ເມືອງແກວພຸ້ນແຫຼະ ບໍ່ນັ້ນມາໃກ້ອາເມລິກາບໍ່ໄດ້ດອກ. ຂ້າພະເຈົ້າກໍດີໃຈ ດີໃຈຫຼາຍເດີ ທີ່ວ່າປະຊາຊົນເຮົາມີຄວາມຍິ້ມແຍ້ມແຈ່ມໃສ. ຂໍຂອບມຸກຂອບໃຈຫຼາຍໆ. ຊົມເຊີຍ ທີ່ຈິງຊື່ເພິ່ນຫັ້ນກໍມີຫຼຽນ ຫງຽນຮັກທັງນີ້ກໍແມ່ນ ມັນເປັນຕາຫົວດອກ ເພາະວ່າຜູ້ນຳເຮົາເດ້ ທ່ານສຸພານຸວົງເດ້ ເພິ່ນກໍມີເມຍຂອງ ພັນລະຍາຂອງເພິ່ນກໍເປັນຄົນຫວຽດນາມ. ມັນບໍ່ແມ່ນແກວໃດ໋ພີ່ນ້ອງ. ຄັນວ່າແກວ ຂໍນຳ ຂ້າພະເຈົ້າເຖິງທອງນີ້ ຂໍນຳຫຼາຍຢູ່ ສູ່ເອີ້ນເຖາະ. ເພາະວ່າຄັນວ່າແກວ ຄືວ່າຄົນສໍ້ໂກງ ຄົນນິໄສເສຍ ຄົນ ໂອ້ຍ ແນ່ນອນ ແຮງໝູ່ນະ. ແນ່ນອນ ແນ່ນອນແຫຼະ ຄົນແກວຫັ້ນນະ ໄປຢູ່ໃສກໍບໍ່ໄດ້ອັນນັ້ນດອກ. ເຂົາກໍ ແກວ ແກວຄອມມິວນິດນີ້ນະ ແກວຮາໂນ້ຍນີ້ນະ ອັນນ່າ ໄປຢູ່ໃສກໍຈະເປັນຈັ່ງຊັ້ນ ມີແຕ່ສໍ້ໂກງ. ອັນນັ້ນ ເຫັນບໍ່ ມາຢູ່ເມືອງລາວຫັ້ນນະ ກໍຍ້ອນພວກສະຫາຍສອງສະຫາຍນີ້ແຫຼະ ໄປດຶງເຂົາມານັ້ນນະ ໄປເປັນໝູ່ນຳຄົນອັນນັ້ນນະ ອັນທີ່ບໍ່ດີຫັ້ນນະ ໄປເປັນໝູ່ກັບກຸ່ມໂຈນຫັ້ນນະ ແລ້ວພວກສະຫາຍກໍຢູ່ນຳກຸ່ມໂຈນ ຄິດກໍຄິດຄືໂຈນ ການປະຕິບັດກໍເປັນໂຈນ ອັນນ່າ ແລ້ວບັດນີ້ ເວລາມາເວົ້ານຳພວກເຮົານີ້ ເຮັດທຳທ່າຍິ້ມ ແລ້ວກໍເວົ້າຄ່ອຍໆເວົ້າ ຄືວ່າຈາດີ ແຕ່ລັບຫຼັງແລ້ວຫັ້ນ ຈັກເທົ່າໃດຄົມ ອັນນັ້ນນະ ອັນນ່າ ຢູ່ເບື້ອງຫຼັງນະ. ອັນນີ້ພວກສະຫາຍນີ້ ໂອ້ຍ ຈະແມ່ນມາຈາກແກວແທ້ໆ. ແມ່ປ້າ ສອງແມ່ປ້ານີ້ບໍ່ໄດ້ອັນນັ້ນດອກ ບໍ່ໄດ້ເຊື່ອໃຈນຳພວກສະຫາຍດອກ ເວົ້ານຳດີນຳຊື່ໆ ເພາະວ່າຢາກຮູ້ຈັກວ່າພວກສະຫາຍຫັ້ນນະ ເຮັດຈັ່ງໃດດຽວນີ້ນະ ເພາະວ່າທາງລົດໄຟນີ້ນະ ຄວາມໄວສູງນີ້ນະ ເຮັດຈັ່ງໃດຈັ່ງວ່າໄປໃຫ້ເຂົາກິນຫົວກະດັກກະດໍ້ ພວກເຈັກຫັ້ນນະ. ບໍ່ວ່າແຕ່ແກວແລ້ວ ບັດນີ້ເຈັກ ບັດນີ້ ແມ່ປ້າປະຊາທິປະໄຕ ເຫັນບໍ່ ຂ່າວເຮົາເບິ່ງຜ່ານມານີ້ນະ ອາທິດນີ້ນີ້ ໂອ້ ລົດໄຟຄວາມໄວສູງນີ້ ຈະແມ່ນກິນຫົວພັກລັດຄັກ ພັກລັດຫັ້ນນະ ມີນະໂຍບາຍຈັ່ງໃດຊິໄປແກ້ຂ່າວ. ກ່ອນຈະໄປຫາເຈັກຫາຈີນ ຊິອະທິບາຍເລື່ອງຫວຽດ ເລື່ອງພີ່ນ້ອງຫວຽດໃຫ້ຟັງສາກ່ອນ. ເຮົາເວົ້າ ເວົ້າມາເລີຍ ຂັ້ນຕອນໄປເນາະ. ກ່ອນໝົດ ຂ້າພະເຈົ້າຂໍສະໜັບສະໜູນ ແລະ ຊົມເຊີຍທ່ານຜະເດັດການທີ່ໄດ້ເຂົ້າຮ່ວມປະຊຸມຢູ່ທີ່ນະຄອນຫຼວງຮ່າໂນ້ຍ ຫວຽດນາມ ກໍເລີຍໄດ້ພົບທ່ານ ຫງຽນ ດັກທັງ ນີ້. ຂ້າພະເຈົ້ານີ້ເຂົ້າໃຈດີທີ່ວ່ານະໂຍບາຍຂອງທ່ານປະທານໂຮຈິມິນ ຢາກໄດ້ປະເທດລາວ, ປະເທດຂະເໝນ, ປະເທດຫວຽດນາມເປັນອັນໜຶ່ງອັນດຽວກັນ ຫຼືວ່າສາມຊາດອິນໂດຈີນ ມັນກໍມາຮອດມາເຖິງແລ້ວເດ້. ອັນນີ້ຂ້າພະເຈົ້າຂໍຊົມເຊີຍ ແລ້ວກໍຂໍສະໜັບສະໜູນ. ເປັນຈັ່ງໃດຈັ່ງໃດ ພວກເຮົາກໍຊິເປັນອັນໜຶ່ງອັນດຽວກັນລະ ລາວ ຫວຽດ ມັນກໍອັນດຽວກັນ. ອ້າຍນ້ອງຫວຽດ ເຮົາໄປພຸ້ນກໍໄປກິນປາ ມາພີ້ກໍກິນຊີ້ນ. ປະຊາຊົນກໍບໍ່ ດຽວນີ້ປະຊາຊົນເຮົາກໍບໍ່ໄດ້ປາກໄດ້ທ້ວງ ມັກເດ້ ມັກອ້າຍນ້ອງຫວຽດໃດ໋ ອ້າຍນ້ອງຫວຽດເຂົາກໍເຕັມປະເທດລະ ກໍບໍ່ມີປະຊາຊົນຜູ້ໃດອອກມາປາກມາເວົ້າ. ຄັນເພິ່ນເວົ້າ ໂອ້ຍ ເຂົາຈົນຈົນເປັນອັນອື່ນແລ້ວ ເຂົາບໍ່ໄດ້ມັກຈັກໜ້ອຍ. ສະແດງວ່າປະຊາຊົນກໍຮັບຮູ້ນຳກັນ. ອັນນີ້ຂ້າພະເຈົ້າຂໍຊົມເຊີຍ ແລະກໍຂໍຊົມເຊີຍທ່ານຜະເດັດການອີກເທື່ອໜຶ່ງ ທີ່ວ່າເພິ່ນເຂົ້າໄປປະຊຸມຢູ່ໃນນະຄອນຮ່າໂນ້ຍ ແລະກໍຂ້າພະເຈົ້າກໍຮັບຮູ້ວ່າລາວເຮົານີ້ ບໍ່ມື້ໃດກໍມື້ໜຶ່ງ ມັນຕ້ອງໄດ້ເປັນປະເທດດຽວກັນກັບຫວຽດນາມ. ຢ່າສູ່ຖ້າດົນເຖາະປະຊາຊົນ ຈັ່ງໃດເຮົາກໍຊິເປັນອັນໜຶ່ງອັນດຽວກັນລະ. ໃຫ້ມັນເປັນຕັ້ງແຕ່ມື້ນີ້ໄປຊະ. ໃຫ້ເຂົ້າໃຈຊະ ໃຫ້ຮັກຊະ ໃຫ້ຮັກປະທານ. ໂອ້ ເວົ້າງ່າຍໆແທ້ ສະຫາຍເທີນທອງ ຄືຊິມາເວົ້າງ່າຍແທ້. ປະເທດທັງປະເທດ ປະເທດອີ່ພໍ່ອີ່ແມ່ ລະແມ່ນປະເທດອ້າຍລາວ ມັນບໍ່ແມ່ນປະເທດອີ່ແກວ ມັນບໍ່ແມ່ນປະເທດຮ່າໂນ້ຍ. ໂອ້ ເວົ້າງ່າຍແທ້ ປະເທດທັງປະເທດ ຄົນລາວບໍ່ໄດ້ຍອມງ່າຍໆເດີ. ມັນບໍ່ແມ່ນ ເປັນຮ່າໂນ້ຍ. ປະທານເຮົາກໍມີແລ້ວເດ້ ຢູ່ໃນສະຫວັນນະເຂດ ກໍແມ່ນຮູບເພິ່ນກໍຢູ່ຫັ້ນເດ້. ອີ່ລຸງໂຮເຮົາກໍຢູ່ຫັ້ນເດ້. ໂອ້ຍ ເວົ້າມາລະຢາກຮາກຊະນາ ອີ່ໂຮຫັ້ນເດ້ເນາະ. ແບບພັກແລະລັດເຮົາ ວັນເກີດເພິ່ນກໍພວກເຮົາກໍພາໄປຄຳນັບ ແລ້ວກໍ ບໍ່ແມ່ນເຊື້ອອີ່ພໍ່ແນວອີ່ແມ່ ບໍ່ມີທາງເດີຊິເອີ້ນອີ່ລຸງນັ້ນຫັ້ນນະ. ໂອ້ຍ ເຊື້ອແກວແນວໂຈນ. ໂອ້ຍ ມີແຕ່ວ່າບັກ ຜູ້ໃດແມ່ໃຫຍ່ລຸງກໍໄດ້ ຮັກ ອັນນັ້ນນະ ໂຮຈິມິນຫັ້ນແຫຼະເນາະ. ຮັກອີ່ລຸງໂຮເພິ່ນເດີ. ເວົ້າມາລະຫຶນເດ້ ແມ່ປ້າປະຊາທິປະໄຕວ່າຈັ່ງໃດ? ຟັງສະຫາຍເຖິງທອງນີ້ລະຢາກຮາກແລ້ວ. ໃຫ້ຮັບເອົາເພິ່ນຊະ ຊິເບິ່ງ ບໍ່ມີທາງຊິຮັບໄດ້ ອັນນັ້ນ ອັນບັກໂຮຈິມິນຫັ້ນນະ ບໍ່ມີທາງຈະຮັບ ບໍ່ຕ້ອງມາບອກ ອັນນັ້ນ ແມ່ປ້າເສລີກໍຢ່າດອກ ແມ່ປ້າປະຊາທິປະໄຕ ເວົ້າຊ່ອຍແດ່ເບິ່ງດູນີ້ນະ. ສະຫາຍເຖິງທອງຊິມາເວົ້າ ບອກໃຫ້ເຮົາເອີ້ນອີ່ລຸງໂຮ ອີ່ລຸງໂຄດພໍ່ໂຄດແມ່ແກວຫັ້ນວ່າ ບໍ່ໄດ້ເອົາໄດ໋ແມ່ປ້າເອີຍ. ແມ່ປ້າເສລີນີ້ຂຶ້ນແລ້ວໄດ໋ ຄັນເວົ້າເຖິງແກວນີ້ນະ. ບໍ່ຢາກໄດ້ບໍ່ຫຼຽນແບບຂ້າພະເຈົ້ານີ້ ເບິ່ງດູນີ້. ໂອ້ຍ ຈັກວ່າຫຼຽນ ຈັກວ່າຍ້ອງ ບໍ່ໄດ້ອອນຊອນດອກ. ອັນນັ້ນເຂົາເອີ້ນວ່າຫຼຽນຂາຍຊາດ. ແມ່ນຄວາມແມ່ປ້າ. ໂອ້ຍ ຕົບມືໃຫ້ແມ່ປ້າປະຊາທິປະໄຕ. ອຸ້ຍ ເຊິ່ງຍໍສັນລະເສີນ. ພີ່ນ້ອງເອີຍ ມາສ້າງເປັນຊີ້ເນາະ ປະຊາຊົນລາວເຮົາດຽວນີ້ເນາະ ຫຼຽນຍ້ອງໃຫຍ່ນີ້ມັນບໍ່ແມ່ນງ່າຍໆໃດ໋ ຊິໄດ້ໃດ໋ ໃບປະກາດນີ້ກໍບໍ່ແມ່ນນ້ອຍໆໃດ໋. ແຕ່ວ່າຜິດສັງເກດອັນໜຶ່ງ ແມ່ບ້ານເພິ່ນ ໝາຍເຖິງວ່າເມຍຂອງ ພັນລະຍາຂອງຂ້າພະເຈົ້າຢູ່ບ້ານ ກໍເວົ້າແບບດຽວກັນກັບປະຊາຊົນນີ້ແຫຼະ ທ່ານຜະເດັດການ. ເຂົ້າມາເຮືອນນີ້ໜ້າບູດຕຶງໆຂຶ້ນ ຫ້ວຍ ເຈົ້າບໍ່ໄດ້ຫຍັງວ່າຊັ້ນ ໄດ້ຕັ້ງແຕ່ຫຼຽນວ່າຊັ້ນ. ໂອ້ ຫຼຽນມັນຊື້ຂອງກິນບໍ່ໄດ້ເດ້ວ່າຊັ້ນ. ບາ ຄິດຢູ່. ແລ້ວ ມັນຍ້ອນຫຍັງ? ສາເຫດຍ້ອນຫຍັງແຫຼະ? ອັນ ຟັງ ດຽວຖາມກ່ອນ ອັນແມ່ປ້າປະຊາທິປະໄຕ ເຮົາຢູ່ອາເມລິການີ້ນະ ເຮົາບໍ່ກ້າຖາມເລື່ອງຂຶ້ນເງິນເນາະ ເພາະວ່າມັນເປັນສິດທິຂອງແຕ່ລະບຸກຄົນຫັ້ນນະ ເຮົາບໍ່ກ້າຖາມ. ແຕ່ວ່າ ອັນນະ ເຮົາຊິຖາມ ເພາະວ່າພວກຜະເດັດການ ພວກອັນນັ້ນນະ ເຖິງທອງນີ້ນະ ເຂົາເຈົ້າຢູ່ປະເທດລາວ ເຂົາເຈົ້າບໍ່ໄດ້ມີສິດທິມະນຸດສາກົນ ເຂົາເຈົ້າບໍ່ໄດ້ມີຄວາມຮັກສາສິດທິມະນຸດ ພື້ນຖານຂອງຄວາມເປັນຄົນຫັ້ນນະ. ຖາມເລີຍໂລດ ສະຫາຍເຖິງທອງໄດ້ຫຼາຍປານໃດ? ອັນຂຶ້ນເງິນຫັ້ນນະ ໄດ້ຫຼຽນຫຼາຍປານນີ້ເຕັມໆ ຂະໜາດໜັກບໍ່ໜັກຫັ້ນນະ ໄດ້ຂຶ້ນເງິນຫັ້ນຫຼາຍປານໃດ? ຂຶ້ນເງິນເດືອນຫັ້ນນະ. ໂອ້ຍ ຊິເວົ້າຫຼາຍລ້ານແທ້ ມັນຢ້ານ ມັນເປັນແນວນີ້ ປະຊາຊົນໃຫ້ເຂົ້າໃຈໄດ໋. ເລື່ອງເງິນເລື່ອງຄຳນີ້ມານຳຫຼັງ ເລື່ອງໃບຍ້ອງຍໍ ແລ້ວກໍເລື່ອງເຮົາເຮັດນຳພັກນຳລັດ ເຮົາເຮັດ ໃບຍ້ອງໃສ່ນະ ເຮົາເຮັດນຳຜູ້ນຳນີ້ມັນຕ່າງຫາກໄດ໋. ເງິນຄຳກຳແກ້ວ ຄັນຊິຖາມຄວາມຊື່ກໍແມ່ນບໍ່ທັນໄດ້ເດີ ບໍ່ໄດ້ ເພິ່ນບໍ່ໄດ້ເບີກໄດ້ 6 ເດືອນລະ. ແຕ່ວ່າບໍ່ເປັນຫຍັງ ເພາະວ່າຂ້າພະເຈົ້າຄົນຮັກຊາດ ຮັກຊາດ ຮັກປະຊາຊົນ ຟັງຄວາມພັກ ຟັງຄວາມລັດ. ບໍ່ແມ່ນທ່ານ ທ່ານນີ້ບໍ່ແມ່ນຮັກຊາດດອກ ທ່ານນີ້ມັກຂາຍຊາດ. ແມ່ນ ແມ່ນຄວາມແມ່ປ້າປະຊາທິປະໄຕ. ເຫັນບໍ່ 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 ພວກສໍ້ໂກງເດ້ນີ້ ເຫັນບໍ່ ຜະເດັດການສຸດຂີດຫັ້ນ ສໍ້ໂກງເລີຍໄດ໋ ຫັ້ນ ລາງລົດໄຟຫັ້ນ ເຫັນບໍ່? ກະເຈົ້າລ້າງລົດໄຟ ປ້າຊິບອກເດີ ນີ້ຊິບອກອັນນີ້ໃຫ້ຟັງ ພວກທ່ານນະໄປຮ່ຳຮຽນກັບແກ້ວ ໄປເຂົ້າກອງປະຊຸມ ເຂົາປັ່ນຫົວຈົນປັ່ນກະແມ ແລ້ວພວກທ່ານໄປສູດມົນນຳແກ້ວນະ ສູດມົນແບບໃດ? ໄປສູດມົນແລ້ວກະເປັນມົນຜີປອບຜີໂພງມັນມາ ແລ້ວສຸດທ້າຍມາກິນຮອດຕັບຮອດໄຕປະຊາຊົນ ອະໄວຍະວະປະຊາຊົນ. ພວກທ່ານເຂົ້າໃຈແລ້ວຍັງ? ຊິໄດ້ໃຊ້ແມ່ປ້າປະຊາທິປະໄຕແປ. ອັນນີ້ມັນກະບໍ່ຖືກ ເພາະວ່າມັນບິດເບືອນຂອງນະໂຍບາຍທີ່ພັກທີ່ລັດພວກເຮົາທີ່ມີຄວາມໃກ້ຊິດກັບພີ່ນ້ອງຫວຽດນາມ ທີ່ວ່າເຮົາຈະເອົາສອງປະເທດນີ້ໃຫ້ເປັນອັນໜຶ່ງອັນດຽວກັນ. ອັນນີ້ແມ່ນນະໂຍບາຍຂອງພວກເຮົາສູງທີ່ສຸດ. ໂອ້ຍ ເຫື່ອແຕກອອກເລີຍເດີ ບາດນີ້ເດີ ໄປເວົ້າຈັ່ງຊັ້ນເດີ. ແລ້ວກະອັນນັ້ນ ກະຊວງຕ່າງປະເທດຂອງ ສປປ ລາວນີ້ ແລະກັບອັນນັ້ນ ປະທານອັນປະເທດຂອງອັນຫວຽດນາມ ພີ່ນ້ອງຫວຽດນາມເຮົາມີຄວາມໃກ້ຊິດກັນທີ່ສຸດ ທ່ານອັນ ຟາມບັນມິນ ທີ່ວ່າເຮົາໄປພົບກັນນີ້ກະແມ່ນວ່າເພື່ອປົກຖອດທອດຄວາມຄິດຄວາມເຫັນ ການແລກປ່ຽນຄວາມຮັບຮູ້ ທຸກໆວິ ທັງນັ້ນ ທັງການປົກຄອງ ທັງການເງິນ ທັງການເສດຖະກິດ ອັນນີ້ເຮົາ ທັງການກົດໝາຍ ອັນນີ້ເຮົາຕ້ອງໄດ້ເຊື່ອມກັນ ເພາະວ່າພວກເຮົາທີ່ວ່າໄດ້ເຮັດວຽກນຳກັນ ມີຄວາມໄວ້ເນື້ອເຊື່ອໃຈລະຫວ່າງສອງປະເທດນີ້ ຂ້າພະເຈົ້າກໍໝັ້ນໃຈວ່າ ພັກປະຊາຊົນປະຕິວັດລາວ ແລະກັບພີ່ນ້ອງຫວຽດນາມນີ້ ຂ້າພະເຈົ້າຫວັງຢ່າງຍິ່ງວ່າ ໃນມໍ່ໆນີ້ແຫຼະ ເຂົາຈະຕົກລົງກັນເຊັນສັນຍາຮັບຮູ້ເປັນທາງການວ່າ ສອງປະເທດນີ້ ແປວ່າເໝືອນຫົວໃຈດຽວກັນນັ້ນນະ ຫົວໃຈຂ້າງຊ້າຍຂ້າງຂວາ ຊົມເຊີຍ ເປັນຫົວໃຈດຽວກັນ. ໂອ້ ສະແດງວ່າແບບນີ້ ສະແດງວ່າຕອນນີ້ລາວກຳລັງ ແປວ່າແກ້ວນີ້ກຳລັງເຂົ້າມາເພື່ອຢາກໄດ້ຊາດຂອງເຮົາ ແລ້ວກໍສະແດງວ່າເຂົາກໍໃຊ້ວິທີ ກຂຄງ ຢູ່ນີ້ນະ ຈໍ ໂຕນີ້ນະ. ພວກທ່ານຮູ້ບໍ່ວ່າ ກຂຄງ ຈໍ ນີ້ ອະທິບາຍໃຫ້ແດ່ແມ່ປ້າ ອະທິບາຍໃຫ້ແດ່. ຮຽນຢູ່ ແຕ່ວ່າຄວາມໝາຍກໍບໍ່ຮູ້ຈັກດອກ. ອັນນີ້ກໍຊິແປໃຫ້ຟັງ ຕົວ ກ ກໍແມ່ນແກ້ວ ຂ ຂ້າ ຫຼືວ່າຄົມ ຄົນໂງ່ຈ້າ ໂງ່ ເປັນຜູ້ໃດເປັນຄົນໂງ່ຈ້າ ກໍແມ່ນພວກພັກລັດຫັ້ນເດ້ ແມ່ນບໍ່ລະແມ່ປ້າເສລີ? ໂອ້ຍ ແມ່ນແທ້ໆ ແມ່ປ້າ. ອ້າວ ແມ່ນແລ້ວ ຕົວ ກ ມັນກໍແກ້ວ ແລ້ວຕົວ ຂ ມັນກໍຂ້າ ຫຼືມັນຄົມ ຫຼືຕົວ ຄ ມັນກໍຄົນ ແລ້ວຜູ້ໃດໂງ່ລະ? ຕົວ ງ ກໍໂງ່ ແລ້ວຕົວ ຈ ກໍຈ້າ ກໍພັກລັດຕົວະໂງ່ຈ້າຫັ້ນນະ ແລ້ວກໍຍັງບໍ່ພໍ ຕົວ ຊ ແລ້ວກໍແມ່ນສຸດເລີຍນະ. ໂອ້ໂຫ ຕົວ ຊ ແລ້ວກໍຕົວ ຊ ແລ້ວກໍສຸດຊົ່ວເລີຍນະ. ໂອ້ໂຫ ແມ່ປ້າແປໄດ້ຄັກເລີຍ ສົມໃຈເວີຍ. ໂອ້ຍ ແມ່ປ້າເອີຍ ຈະແມ່ນສັນລະເສີນເດີ ແມ່ປ້າເວົ້າຄັກ. ໂອ້ຍ ແມ່ນໄປອ່ານຢູ່ໜ້າປຶ້ມເສຍເນາະ ມາແປໃຫ້ປະຊາຊົນຟັງເນາະ. ບໍ່ໄດ້ອ່ານນະ ເວົ້າແນວແປມາໃຫ້ທ່ານ ບໍ່ຕ້ອງລະບາດນີ້. ໃຫ້ພວກທ່ານ ແມ່ປ້າເອີຍ ກັບຜະເດັດການເຂົ້າໃຈວ່າຕອນນີ້ນະ ໃຫ້ພວກທ່ານທັງສອງເຂົ້າໃຈຕອນນີ້ນີ້ນະ ແກ້ວມັນກຳລັງຂ້າຄົນໂງ່ຈ້າ. ຜູ້ໃດເປັນໂງ່ຈ້າແມ່ນບໍ່ ແມ່ປ້າເສລີ? ກໍພັກລັດ ກໍພວກໃດລະ ພວກຂັ້ນເທິງຢູ່ປະເທດລາວ ໃສ່ເຂົາມາເອົາຜືນແຜ່ນດິນຕົວເອງ ແລ້ວມັນຊິມາໃຊ້ກົດໝາຍດຽວກັນ ມັນບໍ່ເປັນກົດໝາຍເດ້ ເອົາຕົວ ຍ ອອກ ມັນກໍເປັນກົດໝາຍແລ້ວນະຫັ້ນນະ. ແມ່ນຄວາມ ໂອ້ ຄັກໆ ແມ່ປ້າ ກົດໝາຍເດ້ ເປັນກົດໝາຍນະຫັ້ນນະ. ເອົາ ປະຊາທິປະໄຕເວົ້າໄປໂລດແມ່ປ້າ ຈັກຊິວ່າຖືກວ່າຜິດ ໂອ້ ບໍ່ຟັງຄວາມພັກຄວາມລັດ. ພັກແລະລັດເຮົາບໍ່ໄດ້ເຜີຍແຜ່ເອກະສານໃຫ້ປະຊາຊົນເວົ້າແນວນັ້ນໃດ ໃຫ້ພະຍາຍາມ ເດີ. ໂອ້ຍ ແມ່ນແລ້ວ ອັນນັ້ນພັກລັດມີແຕ່ອັນນັ້ນ ອັນນ່າ ຕົ້ມຕົວະປະຊາຊົນ ແລ້ວກະມີແຕ່ຫຼອກໃຊ້ປະຊາຊົນ ອັນນັ້ນນະ ໜ້າທີ່ພັກລັດຫັ້ນເປັນຜູ້ຮັບໃຊ້ປະຊາຊົນ ເປັນຂີ້ຂ້າປະຊາຊົນ ບໍ່ໄດ້ ກິນເງິນອັນນ່າພາສີຂອງປະຊາຊົນແລ້ວ ຍັງຂົ່ມເຫງຂົ່ມຂູ່ປະຊາຊົນອີກ ແມ່ນພັກລັດໂໝດໃດອັນນີ້? ອັນນັ້ນວ່າເປັນຜູ້ອັນນັ້ນນະ ຮັບໃຊ້ປະຊາຊົນ ມັນໂໝດໃດ? ມັນບໍ່ມີຍຸກໃດສະໄໝໃດດອກ ເບິ່ງດູຫັ້ນ ພັກລັດເພິ່ນພາສ້າງພາສາທຸກມື້ນີ້ນະ ຖະໜົນຫົນທາງກະປູຢາງໝົດແລ້ວ ໂຮງຮ່ຳໂຮງຮຽນ ໂອ້ຍ ລູກຫຼານເຮົາກໍໄດ້ເຂົ້າໂຮງຮຽນທີ່ວ່າທັນສະໄໝ ມັນບໍ່ມີຍຸກໃດສະໄໝດອກ ລົດໄຟໄວສູງເຮົາກໍຊິມີລະເດ້. ປະຊາຊົນເປັນຫຍັງມີຕັ້ງແຕ່ເວົ້າແນວຊິຜິດຊິຖຽງກັນກັບພັກແລະລັດ ເບິ່ງຄວາມດີຂອງເພິ່ນນີ້ດູຫັ້ນ ສ້າງສາປະເທດກຸນໆຢູ່ທຸກມື້ນີ້ນະ ຄືບໍ່ສ້າງຖະໜົນຫົນທາງຫັ້ນໃຫ້ມັນລະອຽດ ຖະໜົນຫົນທາງຫັ້ນໃຊ້ກໍບໍ່ມີ ບັດລະໄປສ້າງລົດໄຟຄວາມໄວສູງ ເພິ່ນຊິເປັນໜີ້ນັ້ນ ໃຫ້ປະຊາຊົນຕິດໜີ້ ດຽວນີ້ຜູ້ລະ 2,000 ໂດລາສະຫະລັດແລ້ວໃດ໋ ເກີດມາຫົວເທົ່າກຳປັ້ນນີ້ກໍເປັນໜີ້ແລ້ວ. ປະຊາຊົນນະແຮ່ງທຸກແຮ່ງຍາກ. ຕໍ່ໄປນີ້ນະ ຊິເຮັດຈັ່ງໃດ? ພາກລັດມີແຕ່ກິນຫົວປະຊາຊົນ. ພາກລັດຫັ້ນສ້າງໜີ້ຢືມສິນຕະຫຼອດເວລາ ຈົນເຂົາບໍ່ໃຫ້ຢືມໜີ້ ບໍ່ອາຍຊາດເຂົາຫວາ? ໂອ້ຍ ເວົ້າມາແລ້ວແມ່ປ້າກໍຂຶ້ນແລ້ວ ແມ່ປ້າປະຊາທິປະໄຕ. ຕໍ່ໄປນີ້ຫັ້ນນະ ທີ່ໃນການພົບປະນີ້ ທີ່ວ່າອັນພວກພັກການເມືອງ ອັນນະ ຂອງພັກປະຊາຊົນປະຕິວັດລາວນີ້ກໍໄດ້ພົບປະກັນ ຄັ້ງນີ້ກໍໄດ້ເຈີກັນພວກ ອັນນະ ຄະນະບໍລິຫານ ອັນນະ ທາງດ້ານການເມືອງນີ້ນະ ທາງຂອງປະເທດຫວຽດນາມນີ້ນະ ກັບອັນລັດຖະມົນຕີຝ່າຍທາງການລາວ ທາງດ້ານອັນນະ ກະຊວງຕ່າງປະເທດ ໄດ້ພົບປະກັນ ແປວ່າຢູ່ໃນແມ່ຂອງລ້ານຊ້າງ Corporation ກໍແມ່ນວ່າທີ່ໄດ້ພົບປະກັນນີ້ເປັນຄັ້ງທີສີ່ ທາງດ້ານພົບປະທາງດ້ານກະຊວງຕ່າງປະເທດນະ ແລະ ບັດນີ້ໃນການແລກປ່ຽນນະ ທາງດ້ານການລາວນີ້ກັບອັນນະ ເປັນຄັ້ງທີຫ້າ ທີ່ວ່າໄດ້ພົບປະກັນທຸກໆຂັ້ນເດ້ ທຸກໆຂັ້ນຕອນ ທາງກົມການເມືອງສູນກາງພັກນີ້ນະ ໄດ້ແນະນຳຈັດແຈງໂອບລົມຈາກອັນນະ ໂຄງການຂອງກົມການເມືອງສູນກາງພັກຂອງຫວຽດນາມ ຮ່າໂນ້ຍເດ້. ອັນນີ້ຂ້າພະເຈົ້າຖືວ່າເປັນການດີທີ່ສຸດລະຫວ່າງສອງປະເທດນີ້ ໃຫ້ເຂົ້າໃຈກັນ ໃຫ້ນັບຖືກົດໝາຍກົດລະບຽບການຄຸ້ມຄອງຕ່າງໆຢູ່ໃນລາວນະ ໃຫ້ຢ່າງເປັນລະບົບລະບຽບ. ອັນນີ້ແມ່ນຈຸດເປົ້າໝາຍຂອງອັນນັ້ນນະ ນະໂຍບາຍຂອງອັນນະ ອ້າຍນ້ອງຫວຽດນາມນີ້ນະ ທີ່ວ່າເຮົາໄດ້ຮັບມານີ້ ຂ້າພະເຈົ້າຍິນດີຫຼາຍທີ່ສຸດ ທີ່ທ່ານ ຮັງ ໄດ້ເສດ ທ່ານ ຮອງ ຮັງ ໄດ້ເວົ້າວ່າ ອັນ ພວກເຮົານີ້ນະ ຈະເຮັດໃນລະບົບສູງສຸດໃນການອັນນະ ໄປພົບປະເພື່ອແລກປ່ຽນທຸກໆຫົວໜ້າ ທຸກໆອົງການຈັດຕັ້ງ ທຸກໆຂະແໜງການຢູ່ໃນປະເທດລາວນັ້ນນະ ໃຫ້ຈຸດສຳຄັນ ໃຫ້ເຫັນຄວາມວ່ານະໂຍບາຍແນວໃດທີ່ວ່າເຮົາໄດ້ເຊັນສັນຍາກັນ ເພື່ອໃຫ້ສອດຄ່ອງຕາມຄວາມໂອບລົມໄດ້ ທີ່ວ່າສອງປະເທດນະ ທີ່ໄດ້ໝັ້ນແກ່ນກັນແບບນີ້ນະ ໝັ້ນແກ່ນແບບສອງຈິດສອງໃຈຫັ້ນ ອັນນີ້ໃຫ້ເຂົ້າເປັນອັນໜຶ່ງອັນດຽວກັນ ສອງຈິດສອງໃຈ ທຸກໆເລເວລ ທຸກໆຂະແໜງການນີ້ ມັນເປັນພາສາອັງກິດ ຂ້າພະເຈົ້າກໍແປໃຫ້ພໍ່ແມ່ພີ່ນ້ອງຮັບຮູ້ນຳ ກໍຢູ່ໃນນີ້ແຫຼະນີ້ ອັນນີ້ແມ່ນການພົບປະ ອັນນີ້ໂຕໜັງສືກໍໄດ້ ຢູ່ໃນນີ້ ແລະ ບັດນີ້ ສິ່ງທີ່ວ່າເຮົາໄດ້ເຮັດນຳກັນ ທີ່ວ່າໃນການອັນນັ້ນນະ ທາງການຂອງອັນນະ ນະໂຍບາຍຂອງຮ່າໂນ້ຍນີ້ນະ ເພິ່ນຈະໃຫ້ສິດສອນທາງດ້ານການເມືອງ ທາງດ້ານການປົກຄອງ ທາງດ້ານການຄຸ້ມຄອງຕ່າງໆ ແມ່ນຂຶ້ນກັບອ້າຍນ້ອງຫວຽດນາມເຮົາເບິດ ເພາະວ່າພວກເຮົາມີປະສົບການ ເພື່ອຈະສອນໃຫ້ ເພື່ອຈະໃຫ້ເຖິງ ໂອ້ຍ ເມື່ອຍນຳຊົມເຊີຍນີ້ ເຂົ້າໃຈນະໂຍບາຍຂອງພວກພັກລັດຂອງອັນນະ ນະໂຍບາຍຂອງຮ່າໂນ້ຍ ທີ່ວ່າອັນນີ້ແມ່ນຕິດມາຕັ້ງແຕ່ສະໄໝພື້ນຖານທີ່ໄດ້ຕໍ່ສູ້ປະຕິວັດນຳກັນ ຕັ້ງແຕ່ 1930 ເຖິງຫາ 2007 ເຂົາລ້າງສະໝອງຄັກ ແລ້ວກໍຍັງມີອີກຫຼາຍໆຄັ້ງທີ່ວ່າລາວກັບຫວຽດນາມ ບໍ່ຢາກຟັງຕໍ່ເລີຍ ທີ່ໃກ້ຊິດກັນທີ່ສຸດ ແມ່ນ ທາງດ້ານເພື່ອ ລ້າງສະໝອງຄັກ 2017 ນີ້ແມ່ນຄວາມກ້າວໜ້າຂອງພັກຂອງລັດພວກເຮົາ ທີ່ວ່າ ປະຊາຊົນ ຄຽງບ່າຄຽງໄຫຼ່ ແມ່ນຫວາ ປາຕິ ນະໂຍບາຍລ້າງຜານປະເທດຊາດລາວເດ້ນີ້ນະ ແລ້ວກໍນະໂຍບາຍຂົ່ມຂູ່ປະຊາຊົນ ແບບວ່າບໍ່ໄດ້ເຫັນຫົວປະຊາຊົນເປັນເຈົ້າຂອງປະເທດເລີຍ ແລ້ວກໍນະໂຍບາຍທີ່ວ່າຂ້າລ້າງເຜົ່າພັນລາວແທ້ໆເດ້ນີ້ ແມ່ປ້າປະຊາທິປະໄຕ ກໍແມ່ນຕົວະ. ອໍ ພໍ່ລຸງເສລີນະ ຮອດໃສແລ້ວເນາະ ບັດນີ້ເນາະ ບໍ່ໂທມາຊ່ອຍກັນເລີຍ. ແມ່ນ ປະຊາຊົນລາວນະ ຕ້ອງອອກມາຊ່ອຍກັນ ມາປົກປ້ອງສິດ ປົກປ້ອງປະເທດ ປົກປ້ອງປະຊາ ພໍ່ລຸງປະຊາທິປະໄຕກໍບໍ່ໂທເຂົ້າມາເນາະ. ໃນບໍ່ດັ່ງນັ້ນ ໃນບໍ່ດັ່ງນັ້ນເອງເດ້ ສະຫາຍເຖິງທອງ ຊິເວົ້ານະໂຍບາຍໃຫ້ສະຫາຍເຖິງທອງກັບອັນນະ ປ້າເສລີກັບສອງປ້ານີ້ເວົ້າ ເພື່ອວ່າລາວບໍ່ເຂົ້າໃຈນະໂຍບາຍ ສະຫາຍພວກເຮົານີ້ ເຈົ້າ ນະໂຍບາຍພວກທ່ານນີ້ມັນນະໂຍບາຍຂາຍຊາດ. ແມ່ນ ແມ່ນຄວາມແມ່ປ້າຫັ້ນແຫຼະ. ໂອ້ ແມ່ປ້າເສລີກໍເຫັນນຳແມ່ປ້າປະຊາທິປະໄຕ. ສອງແມ່ປ້ານີ້ບໍ່ໄດ້ເຂົ້າໃຈເຫດການຂອງພັກຂອງລັດພວກເຮົາ ອັນນີ້ຖ້າຈະອ່ານໃຫ້ຟັງສາກ່ອນ ຈຶ່ງຕີລາຄາເນາະ. ຂໍຂອບໃຈ. ແຕ່ວ່າໃນ 2000 ຈົນເຖິງມາຕັ້ງແຕ່ພຸ້ນແຫຼະ ຕັ້ງແຕ່ 1930 ກໍສົ່ງນະໂຍບາຍນີ້ກໍແມ່ນຈົນມາຮອດປັດຈຸບັນນີ້ກໍມີຄວາມໃກ້ຊິດ. ໃນປັດຈຸບັນນີ້ ໃນປັດຈຸບັນນີ້ ເຮົາຈະຊັກຊ້ອນເອົາຄົນຫວຽດນາມທີ່ມີຄວາມເຂົ້າໃຈ ແລະ ກ້າວໜ້າ ທາງດ້ານການເມືອງ ທາງດ້ານການທູດ ຈະເຂົ້າຮ່ວມທາງຕ່າງປະເທດ ທີ່ທາງການລາວຫັ້ນນະ. ອັນນີ້ແມ່ນນະໂຍບາຍໜຶ່ງທີ່ວ່າມີພີ່ນ້ອງຫວຽດນາມ ແລະ ມີພີ່ນ້ອງລາວເວີກຄຽງຂ້າງກັນໃນຕ່າງປະເທດໃນການທູດ. ນັກຊ່ຽວຊານ ທ່ານຜະເດັດການ ເອີ້ນວ່ານັກຊ່ຽວຊານ. ເຈົ້າ ຕ້ອງໄດ້ຊ່ວຍເຫຼືອ ປະຊາທິປະໄຕໂທເຂົ້າມາຊ່ອຍເດີ. ໂອເຄ ສອງສະຫາຍນີ້ນະ ຊິມາຫຼອກຕົວະຕົ້ມຕຸນພີ່ນ້ອງລາວຢູ່ຕ່າງປະເທດພີ້ລະໄດ້ບາດນີ້. ນານາຊາດ ຄືວ່າການທູດ ຄືໄມໄຊຍະວົງນີ້ ເພິ່ນຕ້ອງມີອັນນັ້ນນະ ພີ່ນ້ອງຫວຽດນາມນັ້ນ ເຂົ້າໄປຢູ່ນຳເພິ່ນ ຢູ່ໃກ້ຊິດກັນ. ໂອເຄ ເພື່ອເພິ່ນຊິຫຼອກຄົນເດ້ ເພິ່ນຊິມາຫຼອກຄົນ ທາງດ້ານເສດຖະກິດ ຄຽງບ່າຄຽງໄຫຼ່ ຄຽງບ່າຄຽງໄຫຼ່. ເຈົ້າ ທາງດ້ານເສດຖະກິດ ເຮົາມີນະໂຍບາຍສູງ ເດ້ ກໍເລີຍຕ້ອງເອົາແກວມາຄຸມແມ່ນບໍ່ນີ້? ແມ່ນ. ບໍ່ແມ່ນ ບໍ່ແມ່ນ ແມ່ປ້າເວົ້າບໍ່ທັນໄດ້ຈົບ ດຽວຟັງກ່ອນແມ່ ມັນບໍ່ທັນໄດ້ຈົບເລື່ອງ ຂໍໂທດ. ອັນນີ້ທາງດ້ານເສດຖະກິດ ທາງດ້ານເສດຖະກິດນີ້ແມ່ນວ່າ ພວກເຮົາມີນະໂຍບາຍສູງທາງດ້ານເສດຖະກິດ ທີ່ວ່າພີ່ນ້ອງຫວຽດນາມນີ້ຈະນຳໜ້າ ແລະ ໃນນະໂຍບາຍນີ້ ນະໂຍບາຍອັນໃຫຍ່ກວ້າງຂວາງທີ່ສຸດໃນປະຫວັດສາດ ໃນທາງການຄ້າຕ່າງໆນະ ແມ່ນທັງການຄ້າ ຫຼືວ່າການຄ້າຂາຍຕ່າງໆ ທີ່ວ່າແລກປ່ຽນລະຫວ່າງລາວກັບພີ່ນ້ອງຫວຽດນາມນີ້ ແມ່ນຕ້ອງພາຍໃຕ້ຄົນຫວຽດນາມນະ ຈະເປັນຜູ້ນຳໜ້າ ນຳສ້າງສາພັດທະນາທຸກສິ່ງທຸກຢ່າງຢູ່ໃນປະເທດລາວ ຕັ້ງແຕ່ໂຮງຮຽນຂຶ້ນໄປ ໂຮງໝໍ ຖະໜົນຫົນທາງນີ້ ປົດແອກອອກຈາກຄວາມອຶດຫິວນີ້ ແມ່ນອອກຈາກພີ່ນ້ອງຫວຽດນາມ ຈະຊ່ວຍໃຊ້ທຸກໆລະບົບ ທຸກໆຂະແໜງການ. ຮູ້ແລ້ວ ຮູ້ແລ້ວ ຈະເຊັນກັນອອກມາໄດ໋. ສະຫາຍຜະເດັດການສຸດຂີດ ແມ່ປ້າເສລີຊິເວົ້າ ນະໂຍບາຍໂຕນີ້ນີ້ ນະໂຍບາຍຊິລ້າງຂ້າລ້າງເຜົ່າພັນລາວ ແລ້ວກະນະໂຍບາຍຊິເອົາຊັບສົມບັດໃນດິນສິນໃນນ້ຳລາວໃຫ້ລຽບ ໄປຢູ່ແກວຮາໂນ້ຍພຸ້ນໝົດ ແມ່ນບໍ່ນີ້? ເພາະວ່າຟັງນະໂຍບາຍມານີ້ ມີແຕ່ເທົ່ານັ້ນແຫຼະ ສອງຢ່າງນີ້ແຫຼະ ແລ້ວກະປະຊາຊົນຊິວ່າອັນວິດທຸກວິດຍາກຫັ້ນນະ ຮູ້ແລ້ວ ເພາະວ່າ 2020 ນີ້ ເພິ່ນຊິສ້າງເຂື່ອນຫັ້ນເດ້ ໃຫ້ມັນເຕັມ 100 ເຂື່ອນນັ້ນ ຜູ້ດີເຂື່ອນແຕກໃສ່ປະຊາຊົນ ກະປະຊາຊົນລາວລະຕາຍ ແລ້ວກະຊິນຳເອົາເຈັກເອົາແກວມາຢູ່ໃນອັນນ່າແຜ່ນດິນລາວແມ່ນບໍ່? ບໍ່ແມ່ນ ນະໂຍບາຍນີ້ທີ່ພວກເຮົາມີນະໂຍບາຍສູງທີ່ອອກຈາກອັນນ່າຫວຽດນາມນີ້ກະ ອັນນ່າພີ່ນ້ອງຫວຽດນາມທີ່ວ່າພວກເຮົານະ ຈະຕິດຕໍ່ພົວພັນໃກ້ຊິດທີ່ສຸດລະຫວ່າງສອງປະເທດ ເລື່ອງດ້ານສິນຄ້າຕ່າງໆນະ ຈາກລາວນະ ຈະແມ່ນຢູ່ໃນ ແປວ່າມີແຕ່ຄົນຫວຽດນາມ ພີ່ນ້ອງຫວຽດນາມນີ້ ຈະເຮັດທຸກສິ່ງທຸກຢ່າງ ທາງດ້ານ infrastructure ທາງດ້ານ transportation infrastructure ການສ້າງຕັ້ງໂຄງການຕ່າງໆນະ ແມ່ນພີ່ນ້ອງຫວຽດນາມຈະໃຫ້ຄວາມຊ່ວຍເຫຼືອ ທາງດ້ານການ transportation ການຄົມມະນາຄົມນີ້ນະ ຈະໃຫ້ຄວາມເຂັ້ມແຂງທຸກດ້ານໃນລາວ. ອັນນີ້ແມ່ນນະໂຍບາຍໜຶ່ງ ນະໂຍບາຍກືນກິນຊາດລາວເດ້ຫັ້ນ ສະຫາຍຜະເດັດການສຸດຂີດ. ການທູດ ambassador ນີ້ນະ ອັນນີ້ເຮົາເນັ້ນໜັກເດ້ ເນັ້ນໜັກທີ່ສຸດຈາກໃຈຈິງຂອງຫວຽດນາມຫັ້ນນະ ຈະເປັນຜູ້ນຳຊ່ວຍເຫຼືອຄົນລາວຫັ້ນນະ ນຳການທູດລາວນະ ຈະໃຫ້ມີຄວາມສຳຄັນທາງດ້ານການແລກປ່ຽນລະຫວ່າງໃນຂົງເຂດພາກພື້ນຕາເວັນຕົກສຽງໃຕ້ ເພາະວ່າລາວນັ້ນຍັງມີຄວາມຂາດຕົກບົກຜ່ອງທາງດ້ານການອັນນ່າ lack of the cooperation ທາງລາງຫວຽດນາມກັບອັນນ່າ ກັບ region country ກໍເໝືອນວ່າປະເທດທີ່ອ້ອມຂ້າງອ້ອມແອວຫັ້ນນະ ແຕ່ວ່າຄົນລາວນີ້ບໍ່ມີຄວາມປະສົບປະການນະ. ດຽວນີ້ເຮົາຮຽກຮ້ອງໃຫ້ອັນນັ້ນນະ ພີ່ນ້ອງຫວຽດນາມຫັ້ນນະ ເປັນຜູ້ນຳໜ້າທຸກສິ່ງທຸກຢ່າງ ແມ້ແຕ່ການປົກຄອງ ທາງດ້ານເສດຖະກິດ ທາງດ້ານການເມືອງ ທາງດ້ານກົດໝາຍ ທາງດ້ານໂຄງການສ້າງຕັ້ງ ແມ່ນຈະມອບໝາຍໃຫ້ ຕັ້ງແຕ່ມື້ຕັດຈະຕົກລົງກັນແທ້ໆນີ້ ແມ່ນວັນທີ 16 ຫາວັນທີ 19 ກໍຢູ່ໃນຈໍນີ້ແຫຼະ ນີ້ ນີ້ຂ່າວທີ່ເຮົາໄດ້ຮັບມາໃໝ່ໆ ເວົ້າໄປເວົ້າມານີ້ ແມ່ປ້າປະຊາທິປະໄຕຊິສະຫຼຸບໃຫ້ ສຸດທ້າຍມາແກວຢາກໄດ້ປະເທດລາວເທົ່ານັ້ນ ຈົບ ບໍ່ເອົາຫຍັງຫຼາຍ ແມ່ນບໍ່ແມ່ປ້າເສລີ? ແມ່ປ້າກໍເຫັນນຳຈັ່ງຊັ້ນແຫຼະ ແມ່ປ້າປະຊາທິປະໄຕ ແມ່ປ້າເສລີນີ້ ພຸ້ນນະ ພຸ້ນນະ ເບິ່ງສະຫາຍເສິງທອງ ເພິ່ນແງ່ນເດ້ຫັ້ນນະ ແມ່ປ້າ ເພິ່ນແງ່ນ ເພິ່ນແງ່ນອັນນັ້ນ ລາວໄວ້ອາເມລິກາ ເພິ່ນກັບເມືອ ແມ່ປ້າເສລີຊິບອກໃຫ້ເດີ ແມ່ປ້າປະຊາທິປະໄຕຊິເວົ້າໃຫ້ຟັງ. ທ່ານຜະເດັດການສຸດຂີດນະ ເອົາສັກແມ່ນ້ຳທັງຫ້າມາເວົ້າ ເອົາມາແປ ຢ້ານແຕ່ພວກເຮົາບໍ່ຮູ້ ເຮົາຮູ້ແລ້ວແຫຼະ ບໍ່ຕ້ອງມາເວົ້າຫຍັງດອກ. ແມ່ນ. ຊິເອົານັ້ນເອົານີ້ມາເວົ້າວ່າແກວຈັ່ງຊັ້ນ ແກວຈັ່ງຊີ້ ຂັ້ນເທິງມາຈັ່ງຊັ້ນ ຂັ້ນເທິງມາຈັ່ງ ມັນກະຊິໄປຍາກຫຍັງ ແມ່ປ້າສະຫຼຸບອັນດຽວໃຫ້ ກ ຂ ຄ ງ ຈ ນີ້ເດ້ ກະແມ່ນແກວ ຄົນໂງ່ຈ້າ ຜູ້ໃດເປັນຄົນໂງ່ຄົນຈ້າ ກະແມ່ນພວກພັກລັດ ກະພວກພັກລັດທີ່ປົກຄອງຫັ້ນ ທີ່ເຂົາເອີ້ນວ່າລັດຖະບານ ແຕ່ທີ່ຈິງແລ້ວມັນເປັນລັດຖະບານ ລັດທົ່ງໄຮ່ທົ່ງນາ ມັນເປັນຕົວລໍ້. ກະພັກລັດສຸດຊົ່ວແລ້ວ. ເຂົ້າໃຈແລ້ວບໍ່? ຄັນບໍ່ເຂົ້າໃຈ ຄັນບໍ່ເຂົ້າໃຈ ແມ່ປ້າຊິເວົ້າອີກວ່າ ກ ນີ້ແປວ່າແກວ ຂ ນີ້ແມ່ນຄົມ ຄ ນີ້ແມ່ນຄົນ ງ ນີ້ແມ່ນໂງ່ ໂຕ ຈ ນີ້ແມ່ນຈ້າ ໂຕ ສ ນີ້ແມ່ນສຸດ ໂຕ ຊ ລະແມ່ນຊົ່ວ. ໂອ້ໂຫ. ຖ້າວ່າ ລະແກວຂ້າຄົນໂງ່ຈ້າ ສຸດຊົ່ວ ຫັ້ນນະ. ຄັກເນາະ. ອັນນີ້ແມ່ປ້າຊິອະທິບາຍໃຫ້ຟັງເດີ ແລ້ວ ຖ້າສະຫາຍຜະເດັດການສຸດຂີດນີ້ ໂອ້ ສັກແມ່ນ້ຳທັງຫ້າ ມາເວົ້າ ເມື່ອກີ້ມັນກາຍແມ່ນ້ຳທັງຫ້າຊັ້ນນະ ມັນເປັນແມ່ນ້ຳທັງ ໝົດປະເທດລາວຫັ້ນໂລດແຫຼະ. ແມ່ປ້າຍັງບໍ່ທັນໄດ້ສຸດເດີ ແມ່ປ້າ ສອງແມ່ປ້າ ຟັງສາກ່ອນ ນະໂຍບາຍຂອງພວກ ເຫັນບໍ່? ເຮົານີ້ ແຕ່ຍັງບໍ່ສຸດອີກ ນະໂຍບາຍນ້ຳຖ້ວມທົ່ງເນາະ. ໃຫ້ຜູ້ຂ້ານີ້ເວົ້າໃຫ້ມັນຈົບສາກ່ອນ. ເອົາ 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 ເວົ້າໃຫ້ເພິ່ນ ໃຫ້ເພິ່ນເວລາຊະ ເອົາ. ໂອເຄ ອັນນີ້ກໍຢູ່ໃນນີ້ ໃກ້ຊິເບິດແລ້ວ ກໍຊິອ່ານໃຫ້ອີກຈັກໜ້ອຍ. ໂອເຄ ເອົາ ໃຫ້ເວລາຜະເດັດການສຸດຂີດເວົ້າເບິ່ງດູ ມີນະໂຍບາຍເພື່ອປະຊາຊົນລາວຢູ່ບໍ່? ຊິຕຽມຟັງເດີ. ທັງສອງຊາດ ທັງສອງຊາດ ຊາດຫວຽດນາມກັບຊາດລາວ ໃຫ້ມີເປັນອັນໜຶ່ງອັນດຽວກັນ ນັບໜຶ່ງໃຈດຽວເດີ ພໍ່ແມ່ພີ່ນ້ອງປະຊາຊົນທີ່ຮັບຊົມມາຟັງນີ້ນະ. ເພາະວ່າໃນການສຶກສານີ້ແມ່ນວ່າສອງປະເທດນີ້ນະ ຈະເຮັດອັນນັ້ນ ໂຄງການນີ້ນະ ຈະເພີ່ມຂະຫຍາຍອັນຄຸນນະພາບໃຫ້ມັນດີຂຶ້ນໄດ້ ໃຫ້ມັນມີ efficiency ໃຫ້ມັນມີອຸດົມການນະດີຂຶ້ນ ເພີ່ມຂຶ້ນ ເພື່ອລະບາດກ້າວລະຫວ່າງຫວຽດນາມກັບລາວນີ້ ອັນນ່າ ທີ່ວ່າໄດ້ປະສົມປະສານງານກັນ ເພື່ອວ່າໃຫ້ການສຶກສານີ້ ທາງດ້ານອັນນ່າ human resource ທາງດ້ານປະສົມປະສານທາງດ້ານມະນຸດ ທີ່ວ່າແລກປ່ຽນກັນທາງດ້ານສັງຄົມ ລັກສະນະນີ້ແຫຼະ ເຮົາຕ້ອງໄດ້ພົບປະກັນ ຫຼືວ່າແລກປ່ຽນລະຫວ່າງສັງຄົມໃນປະເທດລາວ ຫຼືວ່າຫຍັງ ທີ່ວ່າເຮົາມີ ຫວຽດນາມ ອ້າຍນ້ອງຫວຽດນາມມີຫຍັງແດ່ ນະໂຍບາຍໂຕນີ້ນີ້ນະ ທີ່ນຳສະເໜີມານີ້ ຈາກ 2011 ຫາ 2020 ໃດ ຈະຈົບຢູ່ນີ້. ຟັງໃຫ້ມັນຄັກໆໃດ ສະຫາຍ ຟັງມັນຄັກໆ ໂຕນີ້ມັນຕ້ອງເນັ້ນໜັກ ເພາະນັ້ນແຫຼະ ລາວຈະໝົດທຸກ ຈາກ 2011 ຫາ 2020 ໂຄງການນີ້ ແຕ່ວ່າແຕ່ລະປີອີກເດ້ ບັດນີ້ຫວຽດນາມຈະໃຊ້ 1000 short term long term training course ຈະໄດ້ 1000 ເທື່ອນະ ໃນການຖ່າຍທອດຄວາມຮູ້ເຊິ່ງກັນແລະກັນ ລະຫວ່າງອັນນ່າ ການ orientation ຄືວ່າການໂອບຮົມໃຫ້ພີ່ນ້ອງລາວຫັ້ນນະ ຢູ່ໃນປະເທດລາວຫັ້ນນະ 14,600 ນັກຮຽນຢູ່ໃນປະເທດລາວນະ ຮຽນພາສາຫວຽດນາມໄດ໋ບາດ. ໂອເຄ ໃຫ້ຮຽນພາສາຫວຽດນາມ ທາງດ້ານການສຶກສາ ເພາະວ່າພາສາລາວມັນໃຊ້ການບໍ່ໄດ້ ພາສາຫວຽດນາມ ຂ້າພະເຈົ້າຄິດວ່າມັນຈະເປັນພາສາທີ່ວ່າໃຊ້ໃນຂົງເຂດອັນນ່າ ອາຊີອາຄະເນນີ້ ກໍເກືອບສ່ຳພາສາອັງກິດພຸ້ນນະ ສະຫາຍ. ໂອ້ຍ ເຈົ້າ ຍ້ອນເຂົາກະທໍຍໍຕົວເອງເລີຍໄດ໋ຫັ້ນນະ ບໍ່ມີທາງພາສາແກວຫັ້ນຊິມາເປັນພາສາອັນນັ້ນ ອັນທົ່ວຂົງເຂດອາເຊຍອາຄະເນ. ໂອ້ຍ ອັນນີ້ເຂົາກະທໍຍໍຕົວເອງແທ້ໆ ແມ່ປ້າເອີຍ. ແມ່ນ. ພາສາແກວຫັ້ນນະ ໃຜຊິໄປໃຊ້ດົງເດີຍດົງເດືອກຫັ້ນນະ ໝົກເຜືອກແລ້ວໄປເຮັດຈັ່ງໃດບາດນີ້? ໂອ້ຍ ມັນຕ້ອງໃຊ້ໃນສອງປະເທດນີ້ ອັນນີ້ແມ່ນນະໂຍບາຍໃນສອງປະເທດນີ້ນະ ຄຳຊິເວົ້າໃນສອງປະເທດນີ້ ໃນການປົກປັກຮັກສາເຂດນ້ຳແດນດິນນີ້ນະ ທາງດ້ານການອັນນ່າ ປ້ອງກັນປະເທດນີ້ນະ ແມ່ນຈະເຮັດໃຫ້ຄວາມເນັ້ນໜາໜັກແໜ້ນທີ່ສຸດ. ຫຼັງຈາກເຊັນສັນຍາໂຕນີ້ນີ້ ແມ່ນວ່າມອບສິດໃຫ້ພີ່ນ້ອງຫວຽດນາມເບິດສິດໃນປະເທດລາວ ແປວ່າເຮົານີ້ນະ ຈະເຮັດຮ່ວມກັນເບິດ. ໂອເຄ. ໂອ້ ກໍແປວ່າຫວຽດນາມກືນກິນຊາດລາວໂດຍ 100 ເປີເຊັນ. ອັນດຽວນີ້ມັນກໍ 100% ຢູ່ແລ້ວ ເພາະວ່າມັນຫຍັງກໍໄດ້ໄປອັນນັ້ນກົ້ມຫົວໃຫ້ອັນນັ້ນແກ້ວ ໄປເຮັດຫຍັງໜ້ອຍໜຶ່ງກໍໄປກົ້ມຫົວໃຫ້ແກ້ວ. ເດືອນນີ້ຫັ້ນນະ December ນີ້ນະ ເດືອນ 12 ນີ້ນະ ໄປກົ້ມຫົວໃຫ້ແກ້ວຈັກເທື່ອແລ້ວ? ຖາມແດ່ ໄປຊົນຢູ່ກອງຂີ້ແຮ່ເຂົາຫັ້ນ. ຍັງບໍ່ທັນໄດ້ຮອດພຸ້ນ ມັນຍັງບໍ່ເປັນຫຍັງ ອັນນັ້ນມັນທຳມະດາ ອັນນັ້ນການປົກປັກຮັກສາລະຫວ່າງບ້ານພີ່ເມືອງນ້ອງ. ເວລາເຂົາເຈົ້າບອກຫຍັງກໍເຮັດ ແລ້ວເຂົາອັນຕົວເອງເປັນຫຸ້ນສ່ວນໃຫ້ເຂົາຫັ້ນບໍ່ໄດ້ວ່າ. ແລະບັດນີ້ຂ້າພະເຈົ້າຊິ ຟ້າວກ່ອນ ແມ່ປ້າສາລີຟັງເດີ ອັນທ່ານສະຫາຍຜະເດັດການສຸດຂີດຟັງ ການທີ່ວ່າອັນແກ້ວມັນເຂົ້າມາ ມັນຢາກມາໄດ້ໄວ ລວດເລັວຫັ້ນນະ ທັນໃຈແບບນີ້ນີ້ນະ ເອົາແບບທີ່ວ່າເອົາກົດໝາຍຫຍັງ ເອົາຫຍັງມາລົງມາເຮັດ ສ້າງສຳພັນທະໄມຕີລາວກັບແກ້ວແໜ້ນແຟ້ນຫຼັກໜາ ຂຶ້ນໜາອີກກວ່າເກົ່າເນຍ. ຍ້ອນຫຍັງຮູ້ບໍ່? ເພາະຕອນນີ້ເຈັກມັນກຳລັງສ້າງທາງລົດໄຟດ່ວນໃຫ້ ແລ້ວມັນຢ້ານມັນເສຍຜົນປະໂຫຍດ ເພາະວ່າເຈັກນີ້ມັນກຳລັງສ້າງແລ້ວ. ຮູ້ບໍ່ເປັນຫຍັງນີ້ນະ? ຖ້າເວົ້າແລ້ວນີ້ນະ ລາວນີ້ນະມັກຊື້ເຫຼັກ ລາວນີ້ຊື້ເຫຼັກ ເຂົ້າໃຈບໍ່? ແລະເຈັກນີ້ຊື້ແຕ່ດິນ ແລະແກ້ວນີ້ກິນແຕ່ ແກ້ວນີ້ມັນກິນໄມ້ເດ້. ອະທິບາຍໄດ້ຈັກໜ້ອຍແມ່ປ້າ. ແລະຜູ້ນຳໃຊ້ໜີ້ລະແມ່ນລາວ. ອ້າວ ລາວນີ້ຊື້ເຫຼັກນີ້ແມ່ນຫຍັງ ມັກຊື້ແຕ່ແບບລົດລາງ ລົດນີ້ເດ້ ເອົາແຕ່ລົດຍີ່ຫໍ້ໃໝ່ໆ ຢາກມີລົດຂີ່ນຳເພິ່ນວ່າຊັ້ນຊະ. ເອົາໄຮ່ເອົານາໄປຂາຍ ເອົາໄຮ່ເອົານາໄປຂາຍ ຊື້ລົດຊື້ຫຍັງມາຂັບຫັ້ນນະ ລົດໃໝ່. ແລ້ວເຂົາມັກໃຊ້ລົດຫຍັງເກາະ ລົດທຣັກຫັ້ນນະ ເຂົາເອີ້ນຫຍັງເກາະ ລົດ ວີໂກ້ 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 ແມ່ນລະ ຂອບໃຈ. ແລ້ວເຂົາກໍເອົານັ້ນແຫຼະ ເອົາໄຮ່ເອົານາໄປຂາຍ ເພື່ອຊິຊື້ເຫຼັກມາຂັບ ມາຂີ່ ມາຂັບຫັ້ນນະ. ແລະເຈັກນີ້ມັກຊື້ແຕ່ດິນກັນແມ່ນ ແລ້ວມັນເຂົ້າມາ ແລ້ວມັນເອົາດິນ ກອບໂກຍດິນປະຊາຊົນທີ່ໃດ ເຫັນບໍ່? ໂດຍສະເພາະມັນມາເຮັດທາງລົດໄຟນີ້ ມັນບໍ່ໄດ້ເອົາເງິນຈ່າຍຂອງປະຊາຊົນ. ມັນວ່າມັນຊິຊື້ ຊື້ແຕ່ມັນບໍ່ຈ່າຍ ມັນຊື້ແຕ່ປາກ ແຕ່ມັນບໍ່ຈ່າຍເງິນເຂົາ. ແລ້ວມັນມາລົງທຶນນີ້ ເອົາແຕ່ດິນປະຊາຊົນ ແລ້ວວ່າຊິຊື້ ແຕ່ບໍ່ໄດ້ຊື້ ແມ່ນບໍ່? ແລະແກ້ວນີ້ກິນແຕ່ໄມ້ ອ້າວ ມັນກິນໄມ້ຫຍັງແກ້ວພວກນີ້ນະ? ມັນກິນໄມ້ແບບໃດ? ມັນກະຕັດອັນຕົ້ນໄມ້ລາວເຮົາໄປຈົນລຽບຫັ້ນເດ້ ແມ່ນບໍ່ລະແມ່ປ້າເສລີ? ໂອ້ຍ ເວົ້າຕົກໃຈເດ້ແມ່ປ້າ ປະຊາທິປະໄຕ. ໂອ້ຍ ແມ່ປ້າເສລີຕົກໃຈຫຼາຍເດ້ນີ້ ເພາະວ່າແຜນເຂົາຊິກືນກິນຊາດລາວນີ້ນະ ແບບງຽບໆ. ປະຊາຊົນລາວເຮັດຈັ່ງໃດດຽວນີ້ນະ ຢູ່ເມືອງລາວຫັ້ນນະແມ່ປ້າ? ເຮົາກໍຢູ່ອາເມລິກາພີ້ ເຮົາກໍເວົ້າຢູ່ເດ້ນີ້ ແຜນການເດເວລັອບນີ້ນະ ບໍ່ໄດ້ແມ່ນກືນກິນ ອັນນີ້ເປັນການ ແລ້ວຊິບອກໃຫ້ຟັງກ່ອນ ແລ້ວບັດນີ້ ເພາະວ່າລາວນີ້ຢາກໄດ້ເຫຼັກຫຼາຍ ກໍເລີຍລົດໄຟນີ້ເດ້ ແລ້ວສຸດທ້າຍມາແມ່ນຜູ້ໃດໃຊ້ໜີ້ຮູ້ບໍ່? ຜູ້ໃຊ້ໜີ້ແມ່ນຄົນລາວ ປະຊາຊົນລາວໃຊ້ໜີ້. ນີ້ແຫຼະ ພາກລັດຢາກໄດ້ເຫຼັກ ຢາກໄດ້ເຫຼັກມາແຕ່ແກ້ວ ເຫຼັກແມ່ນແຕ່ກະລົດໄຟ ລົດໄຟດ່ວນບໍ່ ຈັກກີ່ຮ້ອຍລ້ານໂດລາບໍ່ຫັ້ນນະ. ໂອ້ຍ ຄືວ່າ 7,000 ລ້ານພຸ້ນນະ. ກະຫັ້ນຕິ. 7,000 ລ້ານໂດລາພຸ້ນນະ. ແລ້ວບັດນີ້ບໍ່ແມ່ນຈັ່ງຊັ້ນເດ້ແມ່ປ້າ ເຂົາຊິຂົນຄົນເຂົາຫັ້ນນະ ມາຢູ່ປະເທດລາວຫັ້ນນະ ລົດໄຟຫັ້ນນະ. ແລ້ວບໍ່ແມ່ນແຕ່ຂົນຄົນເດ້ບັດນີ້ ເຂົາຊິຂົນເອົາຊັບສົມບັດໃນດິນສິນໃນນ້ຳຂອງລາວຫັ້ນ ກັບຄືນເມືອປະເທດເຂົາໄດ໋ບັດນີ້ນະ. ບໍ່ເອົາແຕ່ຊັບສົມບັດ ແລ້ວເຂົາຊິມາຢູ່ພ້ອມທີ່ເຮົາ ນັ້ນແຫຼະ ເຂົາແກ່ຄົນເຂົາມາແລ້ວ ບັດນີ້ຂາກັບເຂົາຍັງ ເຂົາເອົາຊັບສົມບັດເຮົາເມືອ. ເຢ ແລ້ວເຈັກນີ້ບໍ່ໄດ້ຊື້ດິນແລ້ວເດ້ ມັນຊິກາຍມາເປັນເຈັກເອົາດິນປະຊາຊົນລາວ. ແມ່ໂອ້ຍ ມັນເອົາແລ້ວ ມັນເອົາແລ້ວ ເພາະວ່າມັນອັນນັ້ນ ມັນຂາຍ ມັນເຄິ່ງປະເທດແລ້ວດຽວນີ້ນະ ໃຫ້ແກ່ ໃຫ້ເຈັກຫັ້ນນະ. ບັດນີ້ແກ້ວກໍພໍແກ້ວ ເອົາແມ່ປ້າເສລີ ອ່ານອັນແປໆໃຫ້ຕໍ່ໝົດດູ ວ່າແມ່ປ້າປະຊາທິປະໄຕ ອັນແມ່ປ້າເສລີກໍງົງເລີຍ. ແລ້ວບັດນີ້ກໍຍ້ອນຢາກໄດ້ຂອງວັດຖຸຫຼາຍ ກໍເລີຍເປັນ ປະຊາຊົນລາວກໍເລີຍເປັນຜູ້ໃຊ້ໜີ້. ຈື່ໄດ້ບໍ່ ຕອນສະໄໝປີ ຕັ້ງແຕ່ຕອນ 2000 ປາຍເທົ່າໃດກໍ ທີ່ເຂົາມີອາຊຽນເກມຫັ້ນນະ ຈື່ໄດ້ບໍ່? ປີ 2009 ແມ່ປ້າ. ໂອເຄ ຂອບໃຈ. ປີ 2009 ເຂົາມີອາຊຽນ ແລ້ວລາວຢາກໄດ້ສະໜາມກິລາ ຄັນເວົ້າແລ້ວ ພາສາອັງກິດເຂົາເອີ້ນວ່າ stadium ບໍ່ coliseum ບໍ່ ເປັນສະໜາມກິລາ stadium stadium. ແບບນັ້ນແຫຼະ. ແລ້ວບັດນີ້ລາວບໍ່ມີໃຊ້ ກໍເລີຍໄດ້ຍົກບຶງທາດຫຼວງໃຫ້ຫັ້ນເດ້ ຈື່ໄດ້ບໍ່? ແຫຼະ ກະບໍ່ ແລ້ວບັດນັ້ນເຈັກບໍ່ເອົາດິນລາວໄດ້ຈັ່ງໃດ? ແປວ່າຫຍັງລະ? ແລ້ວກໍໃຫ້ຕິດໜີ້ອີກໄດ້ຫັ້ນນະ ບໍ່ແມ່ນວ່າອັນນັ້ນນະ ແລກແຕ່ບຶງທາດຫຼວງເດ້. ແລະສະໜາມກິລານັ້ນ ເອົາໄປ ປັດຈຸບັນນີ້ໄດ້ຫຍັງແດ່? ບໍ່ມີຫຍັງເລີຍ ເອົາໄວ້ບ່ອນເປັນບ່ອນປູກຫຍ້າ ໄປເລື້ອຍ. ແລ້ວຈັກໜ້ອຍອັນ ແລ້ວກໍເປັນເສດເຫຼັກບໍ່ລະບັດນີ້? ເສດເຫຼັກ ເສດຫີນປູນຫັ້ນຕິ. ແລ້ວບັດນີ້ລົດໄຟແຮງສູງກຳລັງຊິມາ ແລ້ວບັດນີ້ປະຊາຊົນລາວກໍເປັນຜູ້ຈ່າຍໜີ້ ແລ້ວບັດນີ້ຜູ້ໃດຊິ ເວລາລົດໄຟມັນເປັນຫຍັງມານະ ເຮົາກໍຮູ້ຢູ່ແລ້ວ ເຂົາຕ້ອງສ້ອມແຊມ ລົດໄຟຕົກລາງກະພາກັນຕາຍຫ່າໝົດແລ້ວ. ກໍຫັ້ນແຫຼະ ເຂົາກໍຕ້ອງສ້ອມແຊມວ່າ ຖ້າຫາກວ່າມັນເປັນຈັ່ງໃດຈັ່ງໃດ ເຂົາຕ້ອງວ່າ ຄັນເຫຼັກມັນຫັກມັນບ້ຽວບໍແຫຼະ ເດ້ ຂ້າພະເຈົ້າກໍບໍ່ຮູ້ເນາະ ບໍ່ເຄີຍເປັນນັກວິຊາການທາງ engineering ນຳເຂົາ. ຄັນເວົ້າຊະຄວາມໝາຍຫັ້ນນະ ຄັນວ່າເຫຼັກມັນບໍ່ຕໍ່ກັນບໍ ຫຼືແມ່ນ ແລ້ວໃຜຊິມາແປງ ກໍແມ່ນເຈັກມາແປງ. ຈ້າງ ຈ້າງເຂົາ ແມ່ນ ເພາະວ່າລາວບໍ່ໄດ້ມີນັກວິຊາການເລື່ອງລາງລົດໄຟເດ້. ເພາະວ່າຕົວເອງບໍ່ໄດ້ໃຫ້ເຂົາມາ ອັນນັ້ນ ບໍ່ໄດ້ສະໜັບສະໜູນຄົນຕົວເອງໄປຮຽນ ຮ່ຳໄປຮຽນໃຫ້ຮູ້ຈັກ. ແມ່ນ ນັ້ນແຫຼະ ແລ້ວບັດນີ້ທາງສອງສະຫາຍນີ້ກໍມາປະກາດ ບອກວ່າບໍ່ໄດ້ ບໍ່ໄປເວົ້າໃຫ້ຟັງເລີຍນະ ປັດຈຸບັນນີ້ແກວກຳລັງເຮັດນະ ກຳລັງຊິເອົາປະເທດຊາດບ້ານເມືອງແບບທີ່ໜ້າຕາຊື່ໆ ແລ້ວບັດນີ້ພໍ່ແມ່ພີ່ນ້ອງປະຊາຊົນລາວຊິປ່ອຍໃຫ້ເຂົາມາເອົາຫວາ? ເຂົາເອົາ ຄິດເບິ່ງວ່າດຽວນີ້ເຂົານຳກົດໝາຍເຂົ້າມາໃຊ້ແລ້ວ. ຄັນເອົາກົດໝາຍເຂົ້າມາໃຊ້ແລ້ວ ຈັກໜ້ອຍເຂົາກໍປ່ຽນຊື່ປະເທດລາວເປັນປະເທດແກວລະ. ນັ່ງເບິ່ງທ່ານເຖິງທອງນີ້ ຈະແມ່ນເພິ່ນພູມໃຈສຸດຊຶ້ງເລີຍເນາະນີ້ເນາະ ບໍ່ງຽບ ບໍ່ປາກ ບໍ່ຈາ ບໍ່ ຢາກຖາມເພິ່ນຢູ່ດຽວນີ້ນະ ເພິ່ນກິນເຫຼົ້າວາຍຫັ້ນນະ ເພິ່ນສະເຫຼີມສະຫຼອງຫຍັງ ແລ້ວເພິ່ນເອົາເງິນມາແຕ່ໃສມາຊື້ຫັ້ນ ຫຼືວ່າພວກລາວລິງບໍຝາກໄປໃຫ້ເພິ່ນ ຫຼືຈັ່ງໃດບຸນີ້? ມີເປີເຊັນເດ້. ຫາກຢາກເວົ້າອັນໃຫ້ຈົບສາກ່ອນ ອັນສະຫາຍຜະເດັດການສຸດຂີດເວົ້ານີ້ນະ ອັນນັ້ນເວົ້າມາຊິກືນກິນຊາດລາວນີ້ນະ ກັບຊາດ ຍັງບໍ່ທັນໄດ້ເປີດ ຍັງບໍ່ທັນໄດ້ກິນ ຍັງມີຫຼາຍຢູ່ ພວກທ່ານ ອັນນ່າ ຟັງບັດເທື່ອລະບາດກ້າວ ຟັງມັນກະຄັກເດ້. ບັດນີ້ໃນ bilateral national defense security links have been strengthened with the completely of the project increasing and up-trading Vietnam Lao tradition border maker ກໍໝາຍຄວາມວ່າໃນສອງປະເທດນີ້ນະ ທາງດ້ານການ defense ເນາະ ການອັນນັ້ນນະ ປ້ອງກັນປະເທດນະ ເຮົາເຖິງສ້າງຄວາມໝັ້ນຄົງໃຫ້ມີຄວາມມາດຕະຖານຂຶ້ນລະຫວ່າງສອງປະເທດ ໃຫ້ອັນນ່າ ໃຫ້ມັນ complete ອັນນ່າ completion ໃຫ້ມັນໜັກແໜ້ນຂຶ້ນ ເພື່ອອັນນ່າ ລະຫວ່າງສອງປະເທດໃຫ້ມີຄວາມອັນນ່າ ມີຄວາມເຈລະພາບ ຫຼືວ່າລັກສະນະນັ້ນແຫຼະ. ແຕ່ວ່າອີກດ້ານໜຶ່ງລະ ໃນ border ຫຼືວ່າຂອບເຂດ ເຂດນ້ຳແດນດິນຫັ້ນນະ ຕ້ອງໄດ້ເຊັນສັນຍາ agree ກັນໄດ໋ ຕົກລົງສັນຍາກັນໄດ໋ນີ້ ເພື່ອວ່າຢາກໃຫ້ເຂດນ້ຳແດນດິນລະຫວ່າງລາວກັບຫວຽດນັ້ນນະ ຕ້ອງໃຫ້ມີສະມັນຕະພາບກັນ ຕ້ອງໄດ້ເຊັນກັນໃນປັດຈຸບັນນີ້ໄດ໋ ໃຫ້ຖືກຕາມກົດໝາຍທີ່ເຊັນສັນຍາກັນ ກົດໝາຍໃໝ່ໄດ໋ນີ້ນະ ບໍ່ແມ່ນກົດໝາຍເກົ່າໄດ໋ນີ້ນະ. ໂອເຄ ແລະບັດນີ້ໃນນັ້ນແລ້ວ ແຕ່ວ່າອັນນ່າ ໃນລະຫວ່າງສອງປະເທດນີ້ນະ ຕ້ອງໄດ້ເຮັດເລື່ອງອັນນ່າ ການອັນນ່າ ກ່ຽວພັນທາງດ້ານການພົວພັນທາງດ້ານເປັນພີ່ນ້ອງໃນກຸ່ມອາຊຽນດຽວກັນນີ້ ປະເທດລາວນີ້ຕ້ອງໄດ້ ວ່າທຸກສິ່ງທຸກຢ່າງນະ ຕ້ອງມີການພາກສ່ວນ ແປວ່າເປັນອັນນ່າ ຫວຽດນາມຈະໃຫ້ຄວາມທີ່ວ່າ ກ່ອນຈະຕັດສິນຫຍັງມັນຫຍັງຫັ້ນນະ ກະແມ່ນວ່າອັນ framework ໂຕນີ້ແມ່ນວ່າຫວຽດນາມນະຈະເປັນຜູ້ອອກຄວາມຕັດສິນໃຈວ່າ ອັນນີ້ຄວນເຮັດບໍ່ ບໍ່ຄວນເຮັດ ຢູ່ໃນກຸ່ມອາຊຽນໄດ໋ນີ້. ໂອ້ຍ ກໍແປວ່າອັນນັ້ນ ໂອ້ຍ ອັນ ນັ້ນ ໂຕນີ້ລາວຈະໝົດທຸກ ສະຫາຍເຖິງທອງ ອັນວ່າ 2020 ລາວຈະໝົດທຸກ ອັນນີ້ແຫຼະມັນຈະໝົດທຸກ ກະໃນນີ້ ໃນກອງປະຊຸມໂຕນີ້ ທີ່ສະຫາຍນີ້ເຂົ້າໄປແລ້ວນະ ນີ້ເຂົ້າໄປປະຊຸມໃນຂໍ້ມູນນີ້ນະ ກຳລັງປະຊຸມກັນຢູ່ນີ້ນະ ຍັງບໍ່ທັນໄດ້ແລ້ວໝົດ ແຕ່ວ່າໃນໂຄງການນີ້ນະ ໄດ້ພົບປະຫຼາຍດ້ານ ທີ່ວ່າເຮົາຈະເຮັດວຽກໃກ້ຊິດກັນທີ່ສຸດ ຈົນຮອດວ່າ ກະມີອັນນ່າ ມີລັດຖະມົນຕີມິນຫັ້ນນະ ກະໄດ້ມາປະຊຸມພົບປະກັບອັນນ່າ ໃນວັນທີ 16 17 ນີ້ ເພື່ອຖອດຖອນບົດຮຽນ ເປັນຄັ້ງທີ 6 ຢູ່ໃນອັນນ່າ ປະເທດຫວຽດນາມ ຄຳໂບເດຍ ເລື່ອງອັນນີ້ແຫຼະ ເລື່ອງອັນຫວຽດນາມ ເລື່ອງເອຊຽນ ໄຊນານີ້ ທ່ານຮອງກໍເລີຍໄດ້ເວົ້າວ່າ ກັບຫວຽດນາມນີ້ນະ ຈະເຮັດເລື່ອງການອັນນ່າ ເລື່ອງແມ່ຂອງນີ້ນະ ເລື່ອງແມ່ນ້ຳໃນແມ່ນ້ຳຂອງນີ້ນະ ທີ່ວ່າໃຫ້ມີການປະຊາສຳພັນກັນຫັ້ນນະ ແລະກະຍົກລະດັບຫຼາຍຂັ້ນ ເລື່ອງການມີບັນຫາ. ອັນນີ້ກໍເປັນພາກສ່ວນໜຶ່ງທີ່ວ່າທາງແຜນການຂອງຮາໂນ້ຍນີ້ນະ ຢາກໃຫ້ພີ່ນ້ອງລາວນີ້ຢູ່ພາຍໃຕ້ວ່າການແນະນຳຊີ້ແຈງອົບຮົມຕ່າງໆນະ ຈາກນະໂຍບາຍຂອງພີ່ນ້ອງຫວຽດນາມເຮົາ. ອັນນີ້ຂ້າພະເຈົ້າກໍເຫັນດີເຫັນຊອບ. ສະຫາຍເທິງທອງຄິດວ່າແນວໃດ? ຊົມເຊີຍຢູ່ບໍ່? ກ່ອນອື່ນໝົດແມ່ນຂ້າພະເຈົ້າຂໍສະໜັບສະໜູນ ແລະກໍຂໍຊົມເຊີຍທ່ານຜະເດັດການທີ່ໄດ້ມີວຽກປະກອບສ່ວນຢູ່ໃນນະຄອນຫຼວງຮາໂນ້ຍ ແລະກໍຂໍດີມົກດີໃຈນຳແມ່ປ້າທັງສອງທ່ານ ທີ່ວ່າປະເທດລາວເຮົາເປັນປະເທດປະຊາທິປະໄຕ ເພິ່ນກໍໄດ້ເວົ້າສຸດຂີດ ເພາະວ່າການປາກການເວົ້າມັນກໍດີພີ່ນ້ອງ ແຕ່ວ່າສຳລັບຈິດໃຈຂອງຂ້າພະເຈົ້ານີ້ແມ່ນຍ້ອງຍໍຊົມເຊີຍພັກ ແລະ ລັດ ທີ່ເພິ່ນມີນະໂຍບາຍອັນແຫຼມຄົມ ຄວາມຮູ້ສູງ ບໍ່ມີຍຸກໃດສະໄໝໃດດອກທີ່ວ່າ ແທງປະຊາຊົນ ບໍ່ມີຍຸກໃດສະໄໝດອກທີ່ວ່າເພິ່ນຈະນຳພາປະເທດຊາດເປັນແນວນີ້ນະ. ຄັນຊິເວົ້າລະສະຫຼຸບລະ ມັນເປັນແນວນີ້ພີ່ນ້ອງປະຊາຊົນລາວທົ່ວປະເທດທັງຫຼາຍ ເພິ່ນຢາກໃຫ້ລາວກັບຫວຽດນາມນີ້ເປັນອັນໜຶ່ງອັນດຽວກັນ ກົດໝາຍກໍໃຊ້ອັນດຽວກັນ ການເມືອງ ການທະຫານ ການໃດກະຢ່າ ເຮົາຕ້ອງໄດ້ໃຊ້ອັນດຽວກັນ. ອັນນັ້ນຂ້າພະເຈົ້າຈັ່ງວ່າຂໍຊົມເຊີຍຫຼາຍໆ ປະເທດລາວໃຫ້ມັນໝົດໄປຊະ ຢາກໃຫ້ເຂົາກືນກິນຊາດລາວເນາະ ບັດນີ້ເນາະ ປະເທດລາວໃຫ້ມັນໝົດໄປຊະ ໃຫ້ມັນເປັນຂອງຫວຽດນາມຊະ ແລ້ວກໍແລ້ວໄປ ລູກຫຼານເຮົາກໍໄດ້ຮຽນຫວຽດນາມໃນອະນາຄົດ. ດຽວໆໆ ແມ່ປ້າເສລີ ພໍ່ລຸງເສລີກຳລັງອັນນັ້ນນະ ບໍ່ເຫັນໂທລະສັບເພິ່ນບໍ່? ເພິ່ນໂທມານະ ເຫັນບໍ່? ຮັບເອົາເພິ່ນແດ່. ໂອ້ ໂອເຄ ໂອເຄ ໂອ້ ໂອເຄ ໂອເຄ. ໄປຫຼົງມອດສຽງມັນເນາະ ບັດນີ້ເນາະ. ໂອ້ຍ ສົມພໍບໍ່ລະ ພະຈົ່ມວ່າພໍ່ລຸງເສລີບໍ່ໂທມາຈັກເທື່ອ. ເອົາ ຄັນເພິ່ນໂທມາແລ້ວ ເພິ່ນເວົ້າເດີ ຄັນບໍ່ເວົ້າແລ້ວ ຂ້າພະເຈົ້າຈະເວົ້າຕໍ່ໄປ. ຮັລໂຫຼ ພໍ່ລຸງເສລີບໍ່? ເຈົ້າ ໂອ້ຍ ສະບາຍດີ ບໍ່ໄດ້ຍິນສຽງພໍ່ລຸງດົນແລ້ວ ຈະແມ່ນຄິດຮອດ. ອັນນັ້ນ ພໍ່ລຸງຮອດໃສແລ້ວຊັ້ນນະ ດຽວນີ້ນະ? ໂອ້ຍ ອັນນີ້ແມ່ນລາຍການເຮຮາແລງວັນເສົາຫັ້ນບໍ່ ຂອງອັນພັນທະມິດເພື່ອປະຊາທິປະໄຕໃນລາວ. ຕູ້ນັ້ນໄປໃສ? ໂດຍ ແມ່ນແລ້ວພໍ່ລຸງ ໂດຍ ແມ່ນແລ້ວ ເພາະວ່າກໍລໍພໍ່ລຸງຢູ່ ພໍ່ລຸງກໍວ່າຊິມາເຂົ້າຮ່ວມ ວ່າຊັ້ນ ວ່າຊິມາໃຫ້ມັນຮອດ ກໍພັດມາບໍ່ຮອດຊ້ຳເນາະ ພໍ່ລຸງເນາະ ໄປຄ້າງຢູ່ໃສເນາະບາດນີ້? ໂອ້ຍ ກະນະ ຄັນຊິເວົ້າແລ້ວກະ ເພິ່ນໄປຮາໂນ້ຍບໍ່? ສໍຣີເນາະ ກະຂໍໂທດຫຼາຍໆເດີ ບໍ່ໄດ້ຕັດຄວາມເວົ້າຄວາມຈາຂອງຜູ້ທີ່ອັນເພິ່ນຫຍັງເກາະ ຜະເດັດການສຸດຂີດກັບຜູ້ເຖິງ ອັນລຸງເຖິງທອງຫັ້ນນະ. ອັນນະ ໄລຍະຫຼັງໆທີ່ຜ່ານມານີ້ຫັ້ນບໍ່ສະດວກສະບາຍປານໃດ ເພາະວ່າມີກະການຂັດຂ້ອງຫຼາຍອັນຫຼາຍແນວຫັ້ນລະ ກໍຊິໄດ້ຫ່າງເຫີນໄປ ອັນຢາກຂໍເວລາອະທິບາຍໜ້ອຍໜຶ່ງ. ເຊີນເລີຍພໍ່ລຸງ ເຊີນເລີຍ ເພາະວ່າອັນດຽວນີ້ອອກອາກາດແລ້ວເດີ ພໍ່ລຸງ. ໂອ້ ອັນນັ້ນ ອອກອາກາດ ອັນນັ້ນ ແຮງດີແລ້ວຕົວນະ ມີຫຼາຍອັນຫຼາຍແນວຊິເວົ້າໃຫ້ຟັງ ຕື່ນເຕັ້ນຫຼາຍ. ໂອ້ຍ ດີໃຈ. ເອົາ ເຊີນ ເຊີນ ເຊີນເລີຍພໍ່ລຸງ. ລຸງເສລີນີ້ ດຽວນີ້ຫັ້ນບໍ່ໄດ້ຢູ່ໃນປະເທດແລ້ວ ອັນນະ ເວົ້າໃຫ້ມັນສັ້ນໆຊະ ອັນນະ 2 ທິດທີ່ຜ່ານມານີ້ນີ້ ໄດ້ເຫັນອັນນະ ຜູ້ຜະເດັດການສຸດຂີດກັບອັນທ່ານເຖິງທອງຫັ້ນ ມາຢ້ຽມຢາມ ມາທັດສະນະຈອນຢູ່ສະຫະລັດອາເມລິກາ. ແມ່ນແລ້ວ ແມ່ນແລ້ວ. ລຸງນີ້ກໍເລີຍວ່າ ຄືສະກິດໃຈກໍຢາກໄປຄືກັນ ເພາະວ່າລຸງເອງກໍມີລູກມີເຕົ້າ ມີອ້າຍມີນ້ອງຢູ່ຕ່າງປະເທດນີ້ຫຼາຍ. ລຸງນີ້ມີລູກ 12 ຄົນ. ໂອ້ ແລ້ວກໍມີລູກ ຊາຍຢູ່ເກົ້າຄົນ. ລູກຫັ້ນຢູ່ເກືອບທຸກປະເທດ ຢູ່ສະຫະລັດອາເມລິກາ, ຝຣັ່ງເສດ, ເຢຍລະມັນ, ການາດາ, ອອສເຕຣເລຍ, ນິວຊີແລນ, ເມືອງໄທກໍມີເດີ. ໂອ້ຍ ດີ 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 ພໍ່ລຸງ ດີ ດີ. ອັນນະ ເປັນຫຍັງກໍຊິໄດ້ຢູ່ຫຼາຍນີ້ນະ ໄດ້ມາຢູ່ຫຼາຍປະເທດນີ້ກໍບໍ່ແມ່ນຫຍັງ. ຫຼັງຈາກ 1975 ຫັ້ນ ລຸງນີ້ລະຖືກ ຄັນຊິເວົ້າລະ ຈັບກໍວ່າໄດ້ ຖືກບັງຄັບໃຫ້ໄປຮຽນຮູ້ລະບອບສັງຄົມນິຍົມ ລະຢູ່ທາງພາກເໜືອ ກະຢູ່ບ້ານ ທາງບ້ານຢູ່ວຽງຈັນ ເມຍ ລະຄອບຄົວນ້ອງນຸ່ງນີ້ກໍເລີຍມາ ເວົ້າໃຫ້ມັນສັ້ນໆໄປຊະ ກໍໄດ້ໜີ ເອົາໂຕອອກໜີຈາກປະເທດ ໄປຢູ່ຕ່າງປະເທດຕ່າງໆ ດັ່ງທີ່ໄດ້ເວົ້າໃຫ້ຟັງນີ້ລະ. ແຕ່ລະປະເທດກໍມີຍາດພີ່ນ້ອງ ມີລູກມີຫຼານຢູ່ເຕັມດຽວນີ້ນະ. ໂອ້ ແຕ່ລຸງນີ້ກັບຄືນມາບ້ານ ລະປ່ອຍ ໄປຮຽນ ອັນເພິ່ນວ່າໄປຮຽນ 12 ປີ ກໍລອດຕາຍຫັ້ນລະ ອັນນ່າ ຢາກເວົ້າໃຫ້ ອັນນ່າ ຟັງ ຕອນຢູ່ເມືອງລາວຫັ້ນ ຕິດຕໍ່ກັບລາຍການເຮຮານີ້ ແມ່ນຢູ່ໃນຄວາມຝືດເຄືອງເຕັມທີ່ ເວົ້າບໍ່ໄດ້ ໄອບໍ່ດັງ ບໍ່ກ້າເວົ້າຫຼາຍ ໄປໃສ່ຊື່ວ່າ ຮ້ອງວ່າລຸງເສລີ ແລ້ວກໍມີການຕິດຕາມຈາກການຈັດຕັ້ງຂອງບ້ານ ກໍເລີຍອົດບໍ່ໄດ້ ກໍເລີຍເອົາຫຼານນັ້ນຂ້າມມາຫາລູກສາວຫັ້ນຢູ່ເມືອງໄທຫັ້ນ ແລ້ວກໍຕິດຕໍ່ກັບອີກ ຍາດພີ່ນ້ອງຢູ່ທາງອາເມລິການີ້ ລຸງນີ້ມີແຜນຊິໄປຢ້ຽມຢາມທົ່ວໂລກເດີ ດຽວນີ້ມາຢູ່ເມືອງໄທແລ້ວ ໄດ້ອາທິດໜຶ່ງແລ້ວ ແລ້ວກໍມາຢູ່ຍີ່ປຸ່ນ ຊິຂຶ້ນເຮືອບິນໄປຕໍ່ອາເມລິກາ ດຽວນີ້ນະ. ໂອເຄ ດີໃຈນຳ ພໍ່ລຸງ ດີໃຈນຳ. ແລ້ວ ດີໃຈ ແລະ ໂຊກດີຫຼາຍ ໂອ້ຍ ມາເວົ້າສະຫຼຸບຊະ ສະຫຼຸບຊະ ອັນນ່າ ເລື່ອງສະພາບການຕ່າງໆ ກໍບໍ່ຢາກເວົ້າດອກ ເລື່ອງການເມືອງນີ້ ຄັນເວົ້າແລ້ວມັນກໍຄືກັນກັບໄປຕິຊົມປະເທດຕົວເອງ ກໍຢາກອາຍ ແຕ່ວ່າຄັນຢາກອາຍນີ້ກໍປົກປິດຄວາມຊົ່ວຮ້າຍ ຄວາມຂາດຕົກບົກຜ່ອງ ຄວາມລ້າຫຼັງນີ້ບໍ່ໄດ້ ກໍຈຳເປັນລະ ຮອດລະ ບັດນີ້ອອກມານອກປະເທດດິນລາວ ແລ້ວກໍມີອັນນ່າ freedom ເພິ່ນຮ້ອງກໍ ແມ່ນແລ້ວ ແມ່ນແລ້ວ ເຊີນເລີຍໂລດ ພໍ່ລຸງ. ເວົ້າໃຫ້ພີ່ນ້ອງປະຊາຊົນລາວຫັ້ນຟັງ ອັນນ່າ ລຸງນີ້ໄດ້ຟັງເດີ ພວກທ່ານສົນທະນາກັນຢູ່ນີ້ ແມ່ນຍານາງຫຍັງເກາະ ແມ່ນໃຜເກາະ ອັນຜູ້ເພິ່ນໃສ່ແວ່ນຕາແດງໆ ຫັ້ນນະ ກໍບໍ່ຈັກຊື່. ແມ່ປ້າປະຊາທິປະໄຕ. ຮະ? ອັນນັ້ນແມ່ປ້າປະຊາທິປະໄຕ. ມີຕູ້ປະຊາທິປະໄຕບໍ? ແມ່ນແລ້ວ. ດຽວນີ້ຫັ້ນ ອັນນ່າ ແກ້ວກືນກິນລາວ ມັນບໍ່ແມ່ນໃດ໋ ເພິ່ນເວົ້າຜິດເດ້ຫັ້ນນະ. ວ່າຈັ່ງໃດຊັ້ນນະ? ແກ້ວຫັ້ນສວບກິນລາວ. ເອົາ ແມ່ປ້າປະຊາທິປະໄຕໄດ້ຍິນບໍ່? ແກ້ວສວບກິນລາວເດ້ ບໍ່ແມ່ນກືນ ສວບ. ບໍ່ແມ່ນກືນ ສວບເລີຍ. ໂອເຄ. ສວບເລີຍ ຕົວ ສ ສວບ. ໂອ້ ແມ່ນ ສວບເອົາເລີຍ ບາງພາກສ່ວນຫັ້ນ ຖ້າທາງເໜືອກໍແມ່ນຈີນສວບເອົາ ທາງກາງ ທາງໃຕ້ກໍແມ່ນອັນແກ້ວທີ່ເພິ່ນຮ້ອງ ເພິ່ນສັ່ງສອນໃຫ້ຮັກໃຫ້ແພງກັນນີ້ນະ. ເພິ່ນໄດ້ສັ່ງໄດ້ສອນໃຫ້ຮັກໃຫ້ແພງກັນໄດ໋. ມັນສວບກິນແລ້ວດິນລາວຫັ້ນ ຄັນພີ່ນ້ອງລາວເຮົາບໍ່ຕື່ນໂຕ ລຸງນີ້ຄືຊິບໍ່ກັບເມືອແລ້ວ ມາເຫັນແລ້ວ. ນີ້ນະ ມາຢູ່ເມືອງໄທຫັ້ນ ອາທິດໜຶ່ງ ມາຢູ່ກັບລູກສາວຫັ້ນ ເອົາຫຼານມາສົ່ງເຂົາຫັ້ນ ກໍເຂົາເຈົ້າກໍມາ ເພາະວ່າບ້ານເຮົາຫັ້ນບໍ່ມີເຮັດວຽກງານທຳ ການຢູ່ກິນຝືດເຄືອງເຕັມທີ່ເດີ ພີ່ນ້ອງຂອງເຮົາເອີຍ. ຢ່າສູ່ໄປຟັງອັນພາກລັດມັນເວົ້າ ຜູ້ທີ່ເພິ່ນ ອັນເພິ່ນມາຈາກນອກປະເທດຫັ້ນນະ ອັນເພິ່ນວ່າເພິ່ນມີຄວາມຮັ່ງມີ ກໍຄ້າຂາຍເພິ່ນນັ້ນ ໃຫ້ຟັງຄັກໆເດີ. ດຽວນີ້ນີ້ ຜູ້ທີ່ຮັ່ງລາວ ຮັ່ງແທ້ເດີ ຮັ່ງແທ້ຮັ່ງວ່າເດ້. ຮັ່ງຫຍັງ? ຮັ່ງຍ້ອນທີ່ວ່າເພິ່ນມີອຳນາດ ເພິ່ນສວຍໃຊ້. ຜູ້ມີຄວາມຮັ່ງມີຫັ້ນກໍແມ່ນພວກຄົນທີ່ຖືກຊື້ຈ້າງຈອບອອຍ ອາລິອາລອບ ແປວ່າທຳຄວາມຊົ່ວນຳກັນຫັ້ນລະ. ບ້ານເມືອງເຮົານີ້ບໍ່ມີຄືມີແປແລ້ວດຽວນີ້ນະ. ໂອ້ຍ ເວົ້າເປັນຕາຢ້ານແທ້ພໍ່ລຸງ. ຈະເວົ້າໃຫ້ຟັງ ບໍ່ເປັນທີ່ເຮົາຄິດແລ້ວ. ດຽວນີ້ເຂົາສ່ຽມໃຫ້ສອນໃຫ້ຄົນລາວທາງໃນ ແລະ ຄົນລາວທາງນອກເຂົ້າໃຈຜິດ. ພວກລຸງນະ ພໍ່ລຸງນີ້ນະ ລຸງເສລີນີ້ ອັນຖືກປົດປ່ອຍອອກມາຫັ້ນນະ ຕອນຢູ່ອັນນະ ສູນກັກຂັງ ແຕ່ວ່າການທໍລະມານນັ້ນ ກໍທີ່ຈິງແລ້ວມັນສູນທໍລະມານ ເຂົາຈະຂ້າໃຫ້ຕາຍຫັ້ນແຫຼະ. ເຂົາບອກວ່າເຮົານີ້ບໍ່ມີສິດເປັນຮອດປະຊາຊົນຜູ້ໃດ ຕ່ຳກວ່າປະຊາຊົນໃດ. 12 ປີ ລຸງນີ້ຖືກປົດປ່ອຍອອກມາຫັ້ນ ໄດ້ໜັງສືປົດປ່ອຍອອກມາແລ້ວ ເຂົ້າມາການຈັດຕັ້ງມາຮອດບ້ານແລ້ວລະ ຈັ່ງມາລາຍງານກັບການຈັດຕັ້ງບ້ານນັ້ນ ເຂົາຖືດຶງຂຶ້ນມາເປັນສິດເທົ່າທຽມກັບປະຊາຊົນທຳມະດາເດ້. ບໍ່ແມ່ນວ່າເຮົາຊິຢູ່ໄດ້ສະບາຍເດີ. ອັນນີ້ເປັນຄວາມເປັນຈິງ ຢາກໃຫ້ພີ່ນ້ອງຂອງລາວຂອງເຮົາ ຜູ້ທີ່ຍັງບໍ່ທັນໄດ້ຮູ້ຈັກຊາບຊຶ້ງ ແລະ ຫຼົງກົນຫຼົງໄກຄວາມຕົວະຍົວະຂອງເພິ່ນຫັ້ນກໍໃຫ້ເຂົ້າໃຈ. ອັນນີ້ກໍມີພາກສ່ວນໜຶ່ງ ກໍລຸງກໍໄດ້ຍິນນີ້ລະວ່າ ລາວລິງ ລາວລິງນີ້ນະ. ພວກນີ້ເປັນພວກຕາຍບໍ່ຫຼາບ ຕາຍບໍ່ຫຼາບເນີ ພວກທີ່ມັກອໍເຊາະກັບຄືນເມືອ ເຂົາໃຊ້ເດ້ ເຂົາມີເລ່ກົນເດ້. ຢູ່ຕ່າງປະເທດນີ້ ເຂົາວ່າເຂົາມີຄົນຂອງເຂົາສອບລາຍງານ ບັນຊີດຳ ບັນຊີແດງ ມີຫຍັງ ອັນນັ້ນແມ່ນການຂົ່ມຂູ່ຂອງເຂົາເດີ. ອັນນີ້ຢາກໃຫ້ເຂົ້າໃຈຊະລະ. ລຸງມີຫຼາຍ ຢາກຈະເວົ້າໃຫ້ຟັງ ແຕ່ວ່າພຸ້ນລະ ໄປຮອດອາເມລິກາພຸ້ນລະ ລຸງຍັງຄ່ອຍຊິເຂົ້າໂທລະສັບເຂົ້າມາ ແລ້ວກໍຊິເຂົ້ານຳລາຍການ ແລ້ວກໍອະທິບາຍໃຫ້ຟັງ. ແຕ່ວ່າຢາກເວົ້າຫຍໍ້ໆ ແລ້ວກໍເລື່ອງຂອງລະບອບນີ້ ອັນຢູ່ທີ່ເມືອງໄທນີ້ ຄົນລາວນີ້ມີຫຼາຍ ເຮັດວຽກງານຊັ້ນຕ່ຳທຸກທີ່ສຸດ. ມີປາກົດການອັນໜຶ່ງນີ້ ສຳລັບຜູ້ຍິງລາວ ເດັກນ້ອຍລາວ ລູກລາວຫຼານລາວນີ້ນະ ເປັນຕາດູຕົນສົງສານເດ້. ໂອ້ ທີ່ມາເຮັດວຽກມາເຮັດຢູ່ເມືອງໄທນະ ແມ່ນສ່ວນຫຼາຍລະຕົກໄປເປັນເຫຍື່ອ ລະທາດຂອງການຄ້າມະນຸດ. ຄ້າມະນຸດນີ້ກໍຂາຍຕົວມາເປັນໂສເພນີ. ດຽວນີ້ນີ້ມີຄຳເວົ້າເດ້ ຄຳເວົ້າເຂົາເຈົ້າເວົ້າ ອັນນັ້ນ ແຕ່ວ່າມັນເປັນມູນຄວາມຈິງ. ເດັກໜຸ່ມລາວນີ້ ຍິງສາວລາວນີ້ ເວລາຖ່າຍຮູບເປັນກຸ່ມເປັນໝູ່ນະ ເປັນຫຍັງບໍ່ເບິ່ງໜ້າ ບໍ່ເບິ່ງໜ້າກ້ອງ ມີແຕ່ເອົາມືປົກໜ້າປິດຫຼັງໃສ່. ອັນນີ້ມັນເປັນຄຳໜຶ່ງເດີ ທີ່ອັນນີ້ມັນ ອັນນະ ລຸງມາເຫັນລະ ຢູ່ໃນຂ່າວຕ່າງໆ ເພາະວ່າພາບດັ່ງກ່າວນັ້ນເປັນພາບທີ່ວ່າເຈົ້າໜ້າທີ່ໄທເຂົ້າໄປຖ່າຍເອົາຕອນເຂົາເຈົ້າບຸກຈັບມ້າງ ອັນນະ ຫຍັງເກາະ ຮ້ານບໍລິການໂສເພນີບໍ ມີຫຍັງຕ່າງໆ ລູກຫຼານລາວທີ່ມາ ຢ້ານຖືກກ້ອງ ແລະ ຖືກມີເອັກສະໂປເຊບໍ ເພິ່ນຮ້ອງວ່າຖືກເປີດເຜີຍໜ້າຕາ ແລະ ຊິສ້າງຄວາມອັບອາຍ ຈຶ່ງໄດ້ເຊື່ອງໜ້າເບິດທຸກຄົນ. ກໍໃຫ້ເບິ່ງເອົາລະ ຄວາມເສື່ອມຊາມຂອງວັດທະນະທຳ ແລະ ສັງຄົມຂອງຢູ່ໃນ ສປປ ລາວ ຢູ່ພາຍໃຕ້ການບໍລິຫານ ແລະ ປົກຄອງຂອງລະບອບຜະເດັດການນີ້. ດຽວນີ້ກໍຢາກຖາມເພິ່ນນະ ນີ້ ຮອດນີ້ໂຈ້ໄວ້ສາກ່ອນ ຖາມສອງສະຫາຍເພິ່ນນະນາ ອັນສະຫາຍຜະເດັດການສຸດຂີດ ແລະ ກະທ່ານເຖິງທອງຫັ້ນນະ ທີ່ມາຢາມອາເມລິການີ້ກໍ ເພິ່ນມີຄວາມຄິດຄວາມເຫັນແນວໃດຫັ້ນນະ? ໂອ້ ເພາະວ່າກໍມີສຽງກະຊັບມາຢູ່ ກັບມີການພະຍາຍາມຕິດຕໍ່ຢູ່ ສົ່ງກະແສມາ ຫຼືວ່າມີຄົນມາຕົວະ ກັບຢາກຮູ້ຈັກວ່າລຸງເສລີນີ້ຄິດແນວໃດບໍ່? ເພິ່ນວ່າແມ່ນຄົນທີ່ຖືກແຕ່ງຕັ້ງມາຈາກຜະເດັດການສຸດຂີດກັບທ່ານເຖິງທອງນີ້ ວ່າໃຫ້ລຸງເສລີນີ້ຢ່າສູ່ເວົ້າຫຼາຍວ່າຊັ້ນ ທ່ານມີການສິ້ງຊອມເດ້ວ່າຊັ້ນ. ໂອ້ໂທ້ ໂອ້ ອັນນັ້ນລະ ລຸງກໍມາຕັດສິນໃຈແລ້ວ ຈະຄ່ອຍເອົາຫຼານນັ້ນມາສົ່ງໃຫ້ລູກສາວຢູ່ເມືອງໄທ ແລ້ວກະໄດ້ຕິດຕໍ່ກັບລູກສາວອາເມລິກາຢູ່ເມືອງໄທ ເພາະຢູ່ໃນບ້ານນະຮອດກະ ມັນກະບໍ່ໄດ້ສະດວກສະບາຍປານໃດ ຊິອອກມາເມືອງໄທຫັ້ນ ເພິ່ນຈະຕ້ອງການພາສປອດ ເພິ່ນບອກ ກໍລຸງກໍໄດ້ໄປຂໍ ກໍຈັດຕັ້ງນຳການບ້ານ ປາກົດວ່າກໍມີຫຼາຍອັນຫຼາຍແນວ ໃນນາມວ່າເປັນປະຊາຊົນລາວ ແຕ່ວ່າຫາກຄວາມສະດວກສະບາຍນີ້ກໍຄືຈັ່ງວ່າມີຢູ່ ເພາະໄປແຕ່ລະບ່ອນນັ້ນ ພະນັກງານເພິ່ນກໍຖາມອີ່ຫຍັງກໍ ເພິ່ນບອກວ່າເງິນຄ່າລ່ວງເວລາບໍ ຄ່ານ້ຳຮ້ອນນ້ຳຊາ ເຮົາກໍເຮັດຕາມອັນນະໂຍບາຍຂອງເພິ່ນຫັ້ນລະ ວ່າຊັ້ນ ກໍສະດວກສະບາຍຢູ່ໃດ ສະດວກສະບາຍຢູ່. ແປວ່າປ້ອນທຸກບ່ອນທີ່ໄປບໍ່ລຸງ? ຢາກຫຍຸ້ງຢາກຍາກໄດ້ໜ້ອຍໜຶ່ງ ມີນາຍໜ້ານາຍຕາອີກເດ້. ໂອ້ໂທ້ ລຸງນີ້ວ່າຢາກມາຂໍໜັງສືນີ້ ຊິມາຢ້ຽມຢາມລູກຢູ່ອາເມລິການີ້ກ່ອນ ເພາະລູກໄດ້ເວົ້າຫຼາຍເທື່ອແລ້ວ ພໍ່ເອີຍ ມາຢາມລູກແດ່ວ່າຊັ້ນ ຢູ່ອາເມລິການີ້. ກໍໄປເບິ່ງ ເພາະວ່າກໍໄດ້ຍິນເພິ່ນເວົ້າຢູ່ທັງທີ່ລະວ່າ ຄົນລາວຢູ່ຕ່າງປະເທດນີ້ ໂດຍສະເພາະຢູ່ສະຫະລັດອາເມລິການີ້ ບໍ່ມີບ້ານມີເຮືອນ ທຸກຍາກປາກໝອງ ແບບວ່າມີແຕ່ເຊົ້າມາເຮັດວຽກ ຕື່ນມາເຮັດວຽກ ບໍ່ໄດ້ໄປໃສມາໃສ ບໍ່ມີຄວາມສຸກຄວາມທຸກແນວໃດ. ກໍໄດ້ເວົ້າກັບລູກສາວນີ້ຕອບວ່າ ໂອ້ ຢ້ານໄປທຸກອີກ ຢູ່ເມືອງລາວນີ້ທຸກກໍຍ້ອນບ້ານເຮົາ. ລູກສາວກໍເລີຍບອກວ່າ ກັບນ້ອງຊາຍແດ່ ມີນ້ອງຊາຍເກົ້າຄົນເດີ ຢູ່ຕ່າງປະເທດນີ້. ໂອ້ຍ ເຂົາກໍເວົ້າວ່າ ສະບາຍແລ້ວ ມີທັງລູກທັງເຕົ້າ ທັງອັນນາ ອັນນ້ອງທັງນຸ່ງ ໂອ້ຍ ຫຼາຍຄົນປານນັ້ນ. ຕັ້ງໃຈແລ້ວນີ້ນະ ຕັ້ງໃຈແລ້ວນີ້ນະ. ແມ່ນ ມາເມືອງໄທລະ ດຽວນີ້ຫັ້ນມາຢູ່ປະເທດຍີ່ປຸ່ນ ເດີນທາງຕໍ່ມາຢູ່ຍີ່ປຸ່ນນີ້ ອັນໜຶ່ງອາທິດແລ້ວນີ້ນະ ກໍມີຍາດພີ່ນ້ອງ ມັນກໍເຊັ່ນດຽວກັນ ມາເຫັນຫຼາຍສະພາບການຕ່າງໆເດ້ນີ້ນະ. ມີຂ່າວ ດຽວນີ້ຫັ້ນຢູ່ປະເທດຍີ່ປຸ່ນນີ້ ຄົນລາວສ່ວນຫຼາຍຫັ້ນແມ່ນນິຍົມຊົມຊອບລະບອບນະ ຂອງພັກປະຊາຊົນປະຕິວັດລາວນີ້ ແຕ່ວ່າກໍລຸງກໍໄດ້ໄປຮ່ວມອັນນະ ສັງເກດນຳເຂົາເຈົ້າ. ໂອ້ ດຽວນີ້ ພວກນັກລິງຫຼາຍເນາະ ຢູ່ພຸ້ນເນາະ ໂຕກຽວຫັ້ນນະ. ເພິ່ນໃຊ້ລະບົບແບບບ້ານເຮົາເດ້ ແບບລາວໆເຮົາເດ້. ບໍ່? ການກິນການຢູ່ນີ້ເພິ່ນ ໃນວັນເສົາວັນອາທິດນີ້ເພິ່ນມີກອງປະຊຸມກັນຕົວະ. ວ້າວ ເພິ່ນແຜ່ຜາຍກັນ ຄືຈັ່ງຄຸ້ມນີ້ຫັ້ນ ເຮັດຕົວຢ່າງອາຫານການກິນ ຕົວຢ່າງເດີ ອັນນີ້ເວົ້າຕົວຢ່າງເດີ. ໂອເຄ ເອົາ ເຮົາຊິເຮັດເຂົ້າປຸ້ນ ເພິ່ນຊິມາຕ້ອນຮັບ ເຮັດເຂົ້າປຸ້ນໄປ ຄຸ້ມນີ້ເຮັດນ້ຳມັນ ຄຸ້ມນັ້ນນະກໍໄປເຮັດເຂົ້າປຸ້ນ ຊອຍຫອມອີ່ຫຍັງ ເປັນລັກສະນະກໍແບບ ເພິ່ນຢູ່ແບບບ້ານໆເຮົາເດ້ ຈະເລີນຮຸ່ງເຮືອງ. ດຽວນີ້ນີ້ເພິ່ນພະຍາຍາມອັນຂະຫຍາຍວັດທະນະທຳລາວຫັ້ນມາຢູ່ຍີ່ປຸ່ນເດ້. ໂອ້ໂຫ ເພິ່ນຊິເຮັດຈັ່ງຊັ້ນ ແຕ່ວ່າຫາກປະຊາຊົນ ໂອ້ຍ ຍີ່ປຸ່ນ ມັນເປັນລາວລິງໝົດຕົວນີ້ນະ ບໍ່ໄດ້ອັນນັ້ນ ຕາຍບໍ່ຫຼາບເນາະພວກນີ້ເນາະ. ອັນນ່າ ກໍບໍ່ແມ່ນວ່າຕາຍບໍ່ຫຼາບ ເພິ່ນມີຄວາມຄິດສູງຕົວະ. ອັນນີ້ ສູງຈັ່ງໃດ ແນວວ່າໜີຕາຍມາຈາກເຂົາບໍ່ແຮງ ແລ້ວເຂົານຳໄປ ເພິ່ນວ່າໄປຮັບໃຊ້ເຂົາອີກ. ກໍເພິ່ນກໍວ່າບໍ່ແມ່ນ ເພິ່ນວ່າມີນະໂຍບາຍ ແລ້ວກໍປະຊາຊົນລາວກໍມີນະໂຍບາຍ ຄັນຜູ້ໃດເຮັດຕາມນະໂຍບາຍ ກໍຄືວ່າໄຄໆວ່າຊັ້ນ ໄດ້ເມືອຢາມບ້ານງ່າຍໆສະບາຍ ແລ້ວກໍການຊິໄດ້ເມືອຫັ້ນ ກໍຕ້ອງວ່າຕ້ອງເຂົ້າໃກ້ຊິດກັບສະຖານທູດອີກແດ່. ຄັນຊິເວົ້າແລ້ວກໍບໍ່ແມ່ນລູບແຂ້ງເລຍຂາເຮັດຕາມນະໂຍບາຍ ແຕ່ວ່າກໍມີການ ນິໄສເກົ່າ ບໍ່ ຈ່າຍບອກເພິ່ນໃຫ້ນະ ສະໝັກໃຫ້ເດີ ສະໝັກໃຫ້ເລື່ອງຄ່ານ້ຳ ຄ່າອັນນ່າ ຄ່າລ່ວງເວລົມເວລາເພິ່ນຫັ້ນລະ ຄັນຊິເວົ້າແລ້ວ. ແຕ່ອັນນັ້ນສະໝັກໃຫ້ອີກ. ແມ່ນແລ້ວ ແມ່ນແລ້ວ. ໂອ້ ເພິ່ນອັນສົງໄສຊິຍາດແຍ່ງກັນອັນນ່າ ສິ່ງດີສິ່ງອັນນ່າເດັ່ນຫັ້ນ ເອົາອັນໃບຍ້ອງໃຊ້ຫັ້ນໄດ້ຫັ້ນເນາະ. ບໍ່ ກະນັ້ນ ລຸງນີ້ກະຄຶດໆ ເຄືອງໆໃຈຢູ່ ອັນພີ່ນ້ອງນີ້ຮ້ອງວ່າພວກນີ້ແມ່ນພວກຕາຍບໍ່ຫຼາບວ່າຊັ້ນ ພວກນີ້ແມ່ນພວກລາວລິງ ເຈົ້າກໍມາເຂົ້າໃຈວ່າອັນລາວລິງນີ້ມັນແມ່ນຫຍັງວ່າຊັ້ນ ພວກນີ້ມັນໂຕຄົນນະ ມັນເປັນໂຕຄົນ ແຕ່ຫົວມັນເປັນຫົວສະໝອງລິງວ່າຊັ້ນ ເຂົາເຈົ້າເວົ້າ. ກະເບິ່ງໆ ກັນກະຄືໆເນາະ ກະເຮົາບໍ່ຢາກເວົ້າເປັນຜູ້ລາວ ເຮົາກໍຢາກອາຍ. ໂອ້ຍ ຈະແມ່ນເນາະ. ດີໃຈຫຼາຍ ອັນນ່າ ກະຢາກໃຫ້ເພິ່ນອັນນີ້ນະ ທ່ານອັນ ຜະເດັດການສຸດຂີດກັບທ່ານເຖິງທອງນີ້ ເພິ່ນມາຢາມອາເມລິການີ້ ເພິ່ນມີຄວາມຄິດຄວາມເຫັນແນວໃດ ວ່າກ່ອນຊິໄປຮອດອາເມລິການີ້ ກະຢາກຟັງ ເພາະຢ້ານຫຍັງ ຢາກຟັງວ່າເພິ່ນເວົ້າຢູ່ໃນອັນເມືອງລາວ ອັນເພິ່ນບອກວ່າເມືອງອາເມລິການີ້ເປັນ ຢາກໄດ້ເມືອງລາວແຕ່ກີ້ ຊິມາຍຶດເອົາເມືອງລາວນະ ມັນແມ່ນແທ້ບໍ່? ຊັ້ນຄືເບິ່ງໃນແຜນທີ່ນີ້ ອັນເມືອງລາວ ແຜນທີ່ເມືອງລາວນະ ຄືທໍ່ນິ້ວກ້ອຍນີ້ ໃຫຍ່ທໍ່ລັດໄອດາໂຮນີ້ນະ. ແມ່ນ. ອາເມລິກາກໍເປັນປະເທດໃຫຍ່ເລີຍ ມີ 50 ລັດພຸ້ນ. ແມ່ນແຫຼະ ມີ 50 ລັດໄດ້ຢູ່ອາເມລິກາ. ຄວາມຈະເລີນ ຄວາມແຕກຕ່າງມັນເປັນຈັ່ງໃດ? ເພາະກໍຢາກໃຫ້ເພິ່ນເວົ້າໃຫ້ຟັງວ່າຊັ້ນ ຕໍ່ໄປກ່ອນຊິໄປຮອດອາເມລິກາ ຊິໄດ້ຕຽມຕົນຕຽມໂຕ. ໂອ້ ແລ້ວກໍຊິໄດ້ປັບຕົວໃຫ້ເຂົ້າ ເພາະວ່າຢາກຟັງກັນທີ່ວ່າປະສົບການທີ່ເພິ່ນໄປຮຽນ ເພິ່ນໄປທັດສະນະຈອນອາເມລິກາ ແມ່ນ ຄັນວ່ານັ້ນ ໂຫດຫ້ຽມ ບໍ່ມີບ້ານມີຊ່ອງຢູ່ ຟັງເພິ່ນເວົ້ານີ້ ລຸງຊິບໍ່ໄປເດ້ນີ້ເດ້. ໂອ້ ຊິກັບ ລຸງຊິກັບຄືນບໍ? ອິນເດີເກີ. ໂອເຄ ເບິ່ງ ອັນນັ້ນ ຊິຖາມເພິ່ນເບິ່ງກ່ອນເດີ ສະຫາຍເຖິງທອງກັບຜະເດັດການສຸດຂີດ ໄດ້ຍິນບໍ່ ພໍ່ລຸງເສລີເພິ່ນຖາມມານະ? ໄດ້ຍິນຢູ່ ໄດ້ຍິນຢູ່ ຕິດໆດັບໆ. ເຈົ້າ ສະບາຍດີເດີ ທ່ານນັ້ນນະ ຜະເດັດການສຸດຂີດເດີ ທາງອັນນ່າ ສະຫະລັດອາເມລິກາ. ທ່ານນີ້ຮັກຊາດຫຼາຍເນາະ ຜ້າພັນຄໍ ຜ້າແພອີໂປ້ກະຄັກເດີ ສັນຍາລັກຂອງລາວເດີຫັ້ນນະ. ເຈົ້າ ສັນຍາ ລັກຂອງລາວເດີຫັ້ນນະ. ອັນທ່ານຢູ່ອາເມລິກາ ທ່ານກໍໄດ້ພັນຄໍບໍ່ ເພາະວ່າຕອນພັນຜ້າແພອີໂປ້ນີ້ກໍມີເລື່ອງກັນເດ້ ເທື່ອໜຶ່ງເດ້ ລຸງຕິດຕາມຂ່າວອັນນ່າ ແຕ່ກີ້ມັນເລື່ອງຂອງນອກປະເດັນດອກ ແຕ່ວ່າຫາກຢາກຟັງວ່າເພິ່ນເປັນຈັ່ງໃດ ປະສົບປະການທ່ານນັ້ນນະ ກໍເວົ້າໃຫ້ຟັງນີ້ດູ. ສອງສະຫາຍມາອາເມລິກາຫັ້ນນະ ອັນຫວ່າງສອງສາມອາທິດນີ້ຫັ້ນນະ ອັນປະສົບປະການຫັ້ນເປັນຈັ່ງໃດ ເວົ້າໃຫ້ຟັງແດ່ ພໍ່ລຸງເສລີຫັ້ນນະ ຢາກຮູ້ຈັກ ຖ້າວ່າມັນກະວ່າບໍ່ເປັນຕາໄປລະ ຊິບໍ່ມາອາເມລິກາຫັ້ນນະ. ແລ້ວບັດນີ້ ອັນນັ້ນ ດຽວນີ້ເພິ່ນຄ້າງຢູ່ຍີ່ປຸ່ນພຸ້ນ. ເຈົ້າ ຊິເລົ່າສູ່ຟັງກະ ສິ່ງທີ່ດີກໍມີ ແຕ່ບໍ່ເປັນຈັກ ກໍບໍ່ຢາກເວົ້າໃນການບິດເບືອນຈາກຄວາມຈິງ ແຕ່ພາກສ່ວນນະກະມີການດີຢູ່ ເພາະວ່າຄົນລາວເຮົາເພິ່ນກະມາແລ້ວກະຮັບຕ້ອນດີ ເຂົາເຈົ້າກໍມີການດີຢູ່ ກະເໝືອນກັບປະເພນີຊາດເຮົາຫັ້ນແຫຼະ. ບາງຄົນກໍໄດ້ຊື້ອັນ ແມ່ນຫຍັງ ຄືຢາງອັນ ຢາງພາລານີ້ນະ. ບ້າ ພິດຊາ. ພິດຊາ ໂອເຄ ອັນນີ້ກະກິນແຊບຢູ່ ກະມີການຮັບຕ້ອນດີ ແລະວ່າສິ່ງທີ່ວ່າ ໂອ້ຍ ເສລີນີ້ກະຄຶດຢູ່ເດີ ນີ້ເດີ ຄັນເວົ້າແນວວ່າຕຽມໂຕ ອັນໃຈ ອັນຂຶ້ນນຳອັນນັ້ນ ອັນຄືຢາງພາລາຫັ້ນລະ ຄືເບິ່ງແລ້ວມັນຄືຍ້ວຍ ຍ້ວຍ ຍ້ວຍ ຄືວ່າເຫັນໃນຄລິບ ໄດ້ເບິ່ງອັນວິດີໂອ ຄືວ່າຊິແຊບຊິນົວດີເນາະ. ເຂົາຮ້ອງຫຍັງເກາະ ເຂົາຮ້ອງຫຍັງເກາະ ໂອ້ຍ ຈື່ໄວ້ດີນະ. ພິດຊາ ພໍ່ລຸງ. ພິດຊາ ຫຼື ພີຊາ ຜູ້ນີ້ຟັງບໍ່ຄັກ ລຸງກໍ ພິດ ພິດຊາ ພິດຊາ. ແຕ່ສອງອັນນີ້ບໍ່ຮູ້ກັນເອີ້ນວ່າປາຊາ ຫຼືວ່າຜີປາຊາເນາະ ບໍ່ແມ່ນເນາະ ຊະເນາະ. ບໍ່ແມ່ນ ຂໍໂທດ ຂໍໂທດ. ບໍ່ເປັນຫຍັງພໍ່ລຸງ ພິດຊາເດີ. ເຈົ້າ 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 ບໍ່ຜິດຊາ ແຕ່ວ່າ ຈື່ໄວ້ ຊິໃຫ້ລູກ ໄປຮອດແລ້ວກໍຊິເອົາໂຕນີ້ລະກ່ອນ ແລ້ວລົງໄປ ຊິວ່າສູພາກູໄປກິນພີຊາ ຫຼືຈັ່ງໃດກໍຈະເວົ້າໃຫ້ມັນຖືກຫັ້ນນະເນາະ. ເຈົ້າ ເຈົ້າ ເຈົ້າ. ໂອເຄ ຂອບໃຈ. ມີເດ້ເນາະ ຢາກຕັກເຕືອນ ຊິໄປອາເມລິກາ ຊິໄດ້ວາງໂຕໃຫ້ຖືກຕ້ອງນີ້ນະ ຢ້ານໄປຜິດກົດໝາຍບ້ານເມືອງ ຢ້ານໄປຜິດນະໂຍບາຍຂອງເພິ່ນ ເພາະວ່າຢູ່ບ້ານເຮົານີ້ ມີຫຍັງເຮົາຕ້ອງເຮັດຕາມນະໂຍບາຍເດ້. ໄປປະເທດໃຫຍ່ ປະເທດຈະເລີນນະ ເພິ່ນຄືຊິມີ ແຮ່ງຊິມີນະໂຍບາຍນະ ເຄັ່ງຄັດຫຼາຍເນາະ ແມ່ນຈັ່ງຊັ້ນບໍ່ ຫຼືວ່າຈັ່ງໃດ? ກະມີແນວແຕກຕ່າງກັນຢູ່ ທີ່ວ່າຄວາມບໍ່ສະດວກສະບາຍ ເບິ່ງດ້ານໜຶ່ງກະ ເຮົາຢູ່ແຖວອັນນ່າ ແຖວຫົວຜອກຫົວພັນ ແຖວອັນນ່າ ອຸດົມໄຊນີ້ ແປວ່າເຮົາຢາກໄປປ່ອຍບ່ອນໃດກໍໄດ້ ແຕ່ວ່າຢູ່ໃນສະຫະລັດອາເມລິການະ ເຂົາເຈົ້າເປັນລະບົບລະບຽບ. ອັນນີ້ນະ ອັນນີ້ໃນຄລິບເຫັນ ອັນນັ້ນ ທ່ານເຖິງທອງກັບທ່ານຜະເດັດການສຸດຂີດນີ້ ຢາກເຮັດຫຍັງກໍ ລູເຊບແບບຟຸມໄມ້ຫັ້ນນະ. ກະຊິໄປແບບບ້ານເຮົານີ້ແຫຼະ ແຕ່ວ່າມີການເກືອດຖາມ ບ້ານເຮົາເນາະ ຊະເນາະ. ປ່ອຍບໍ່ໄດ້ ອັນນີ້ມັນບໍ່ແມ່ນອັນນັ້ນນະ ເສລີປະຊາທິປະໄຕອັນແທ້ຈິງ. ແບບບ້ານເຮົານະມັນງ່າຍ ມັນໄປເຮັດຫຍັງກະງ່າຍ ທຸກຄົນມີເສລີພາບ ກະປ່ອຍໄປ ທາງໃດກະປ່ອຍໄປ. ອາເມລິການີ້ມັນບໍ່ດີທີ່ວ່າໄປຖ່າຍກະຍາກ ໄປຖ່າຍເບົາກະຍາກ ໄປຖ່າຍໜັກກະຍາກ. ຖ່າຍເຖິງທອງວ່າແນວໃດ? ໂອ້ຍ ມັນກະດີແດ່ ມັນກະດີແດ່ ບໍ່ດີແດ່. ແນວບໍ່ດີຂ້າພະເຈົ້າບໍ່ມັກກະຄືວ່າມັນບໍ່ມີປະຊາທິປະໄຕ ຖິ້ມຂີ້ເຫຍື້ອກະບໍ່ໄດ້. ເຫັນບໍ່ ບຸນທາດຫຼວງບ້ານເຮົານະ ຂີ້ເຫຍື້ອເຕັມທາດຫຼວງ ໃຜຊິໄປເວົ້າໃຫ້ໃຜ? ອັນນັ້ນຢູ່ປະເທດອາເມລິກາເພິ່ນບໍ່ໃຫ້ເຮັດໄດ້ ໂຕນີ້ນະ. ເຮົາຈະໄປ ຈະເລີນຫຼາຍເນາະ ປະເທດ ນີ້ກະບໍ່ໄດ້ເດ້. ບໍ່ຄືບ້ານເຮົາເນາະ ຊະເນາະ ຢູ່ບ້ານເຮົານີ້ ບໍ່ວ່າຕະຫຼາດລາດລີຢູ່ໃສກໍຕາມນະ ຖົງພລາສຕິກເຄື່ອງປິວເວີນວານ ຂີ້ເຫຍື້ອໄຟກອກຢາ ເຮົາດູດເຮົາຖິ້ມໄປທົ່ວທີບທົ່ວແດນ. ອັນນັ້ນມັນບໍ່ມີການຫ້າມຫຍັງ ອັນນັ້ນແມ່ນວ່າແມ່ນປະຊາທິປະໄຕສຸດຂີດເນາະ ເນາະ. ໂອ້ ເຂົ້າໃຈເນາະ ຊະເນາະ. ເປັນຈັ່ງຊັ້ນເນາະ ສະເພາະບ້ານເຮົາມັນເປື້ອນເນາະ ຊະເນາະ ບໍ່ແມ່ນເປື້ອນນະ ມັນອຸດົມສົມບູນໄປດ້ວຍກະດົງຂີ້ເຫຍື້ອ ອັນນັ້ນ ເບິ່ງກະດົງນະ ອັນຢູ່ໃນກາງບ້ານກາງຊ່ອງ ຕະຫຼາດນະຄັບ ຊິເວົ້າວ່າຊັ້ນໄປ ກາຍໄປຫັ້ນ ມີກິ່ນບໍ່ດີເໝັນອູ້ອ້າ ນັ້ນແປວ່າມັນເກີດຈາກມີການມີປະຊາທິປະໄຕເນາະ ເນາະ. ເສລີຫຼາຍເນາະ ເສລີປະຊາທິປະໄຕຫຼາຍຢູ່ປະເທດລາວນະ ຢູ່ ສປປ ລາວ. ນີ້ແຫຼະສິ່ງທີ່ວ່າ ແນວດີໆ ແນວນັ້ນ ພວກກະຮຽນມາແຕ່ປະເທດຫວຽດນາມເດີ. ບໍ່? ເຈົ້າ. ໂອ້ ປະເທດຫວຽດນາມນີ້ໄດ້ຍິນວ່ານ້ຳເປື້ອນກໍຫຼາຍເດ້ວ່າຊັ້ນ ນ້ຳໂສໂຄກ ອີຫຍັງກໍຖິ້ມລົງໃນອັນນັ້ນ ໃນທະເລໂລດ ກໍແບບດຽວແຫຼະ ເພາະວ່າພີ່ນ້ອງຫວຽດນາມໄດ້ຖ່າຍທອດໃຫ້. ແລ້ວນີ້ກໍເລີຍບໍ່ໄດ້ຊອກໜ້າກັນ ກໍເລີຍຢາກຖາມ ອັນນ່າ ຂ້າພະເຈົ້າຄິດວ່ານີ້ ໄດ້ຍິນອັນນ່າ ແມ່ປ້າປະຊາທິປະໄຕເພິ່ນເວົ້ານີ້ວ່າ ຫວຽດນາມກືນກິນຕ່າງດ້າວ ກືນກິນລາວ ແລ້ວກໍແມ່ນຫວຽດນາມກືນກິນລາວ. ແຕ່ວ່າມາເບິ່ງນີ້ ຜູ້ຂ້າຫາກໍອອກຈາກປະເທດມານີ້ບໍ່ໄດ້ຮອດ ເກືອບຮອດເດືອນນີ້ ມັນບໍ່ແມ່ນກິນໄດ໋ນີ້ນະ ທ່ານເຖິງທອງ ປະທານຜະເດັດການ ມັນສວບກິນໂລດເດ້ນີ້ນະ ເບິ່ງນີ້ນະ. ທ່ານມີຄວາມຄິດຄວາມເຫັນແນວໃດເນາະ? ມັນເຫັນຄືກັນບໍ່ ຫຼືວ່າຈັ່ງໃດ? ອັນນີ້ຢາກໃຫ້ ບໍ່ແມ່ນ ປະຊາຊົນຟັງໝົດທຸກຄົນ ຢາກຮຽນຮູ້ນຳແດ່ ຂ້າພະເຈົ້າລະວ່າແມ່ນ ມັນສວບກິນແລ້ວ ສວບກິນແນວໃດ? ເພາະວ່າຄົນລາວຢູ່ໃນປະເທດນີ້ ປັດຈຸບັນນີ້ບໍ່ມີສິດແລ້ວເດ້ ທ່ານເຫັນນຳດຽວກັນບໍ່? ໃນນະໂຍບາຍຂອງພັກຂອງລັດພວກເຮົາໃນສອງປະເທດຈະເອົາເປັນອັນໜຶ່ງອັນດຽວກັນ ຈິດໜຶ່ງໃຈດຽວ ອັນນັ້ນນະໂຍບາຍສູງ. ໃນນະໂຍບາຍຂອງອັນນ່າ ພີ່ນ້ອງຫວຽດນາມຮ່າໂນ້ຍນີ້ ແປວ່າຢາກໃຫ້ສອງປະເທດນີ້ນະ ໃຫ້ເປັນຈິດໜຶ່ງໃຈດຽວກັນ. ທາງດ້ານພົມແດນກໍຄືກັນ ຕ້ອງໄດ້ເຊັນສັນຍາ ແປວ່າຮ່ວມຈິດຮ່ວມໃຈກັນ ແຕ່ວ່າລັກສະນະແບບບໍ່ມີພົມແດນນີ້ ລັກສະນະໜຶ່ງ. ແຕ່ການໂອບລົມຕ່າງໆ ຫຍັງກໍແມ່ນຂຶ້ນກັບພີ່ນ້ອງຫວຽດນາມເປັນຜູ້ປະສົບປະການຫຼາຍກວ່າພີ່ນ້ອງລາວ ເພິ່ນໄດ້ຜ່ານຜ່າອຸປະສັກຫຼາຍກວ່າເຮົາ ຕາມແນວທາງທີ່ວ່າພັກທີ່ລັດ ເພິ່ນກໍເດີນຕາມພັກຕາມລັດ ຕາມຂັ້ນເທິງທີ່ບົງການໃຫ້. ອັນນີ້ມັນເປັນການດີ ການແລກປ່ຽນ ການຖອດຖອນຄວາມຮູ້ລະຫວ່າງອົງການຈັດຕັ້ງທຸກໆຂະແໜງການຢູ່ໃນປະເທດລາວ ແຕ່ຂັ້ນຄະນະບໍລິຫານປະເທດ ຈົນເຖິງຂັ້ນອັນບ້ານ ຕ້ອງມີອັນຫວຽດນາມ ພີ່ນ້ອງຫວຽດນາມນີ້ ໄດ້ສິດສອນອົບຮົມຢ່າງເປັນທາງການ. ທ່ານສະເຫຼີມໄຊນີ້ກະ ເພິ່ນກະຊິໄດ້ມາພົບປະກັນ December ເດືອນ 12 ວັນທີ 18 19 ນີ້ ທ່ານສະເຫຼີມໄຊ ກົມມະສິດ ກະຊິໄປເຈີອັນນັ້ນນະ ທ່ານອັນນ່າ ອັນທ່ານເມັນ ທີ່ໄດ້ຮ່ວມລະຫວ່າງສອງປະເທດນີ້ນະ ຈະແນະນຳອົບຮົມລະຫວ່າງທາງດ້ານການເມືອງເນາະ ທາງດ້ານອັນນ່າ consultation ຄືວ່າທາງດ້ານການເມືອງນີ້ ໃນວັນທີ 18 19 ເພາະວ່າແລກປ່ຽນໃຫ້ສອງກ້ຳສອງຝ່າຍນັ້ນ ໃຫ້ເປັນອັນໜຶ່ງອັນດຽວກັນ. ຄວາມເນັ້ນໜັກນັ້ນ ຈຸດເປົ້າໝາຍໃນການໂຄງການນີ້ ມັນແມ່ນເລີ່ມແຕ່ 2011 ຈະມາຈົບກັນຢູ່ 2020 ເດີ. ອັນນີ້ຢາກໃຫ້ແມ່ພີ່ນ້ອງປະຊາຊົນທັງປະເທດລາວ ແລະກະທົ່ວໂລກ ຕ້ອງເຊັນກັນໃຫ້ມັນແລ້ວໄດ໋. ທ່ານເວົ້ານີ້ແຫຼະ ທ່ານນັ້ນນະ ຜະເດັດການສຸດຂີດເດີ ກະທ່ານຈະຕອບເອງ. ແຕ່ວ່າຢູ່ໃນຂັ້ນຂອງພວກທ່ານນະ ຄິດຈັ່ງຊັ້ນເນາະ ວາງແຜນກັນໄວ້ຈັ່ງຊັ້ນ. ແຕ່ວ່າປະຊາຊົນລາວຄົນທຳມະດານີ້ ບໍ່ເບິ່ງຈັ່ງຊັ້ນໃດ໋ນີ້ ບໍ່ເຫັນຈັ່ງຊັ້ນໃດ໋. ດຽວນີ້ນີ້ ປະຊາຊົນລາວໃນປະເທດນັ້ນ ເຂົ້າໃຈວ່າ ແລະກະຖືວ່ານີ້ ຫວຽດນາມ ປະຊາຊົນຫວຽດນາມມັນມີສິດເໜືອກວ່າປະຊາຊົນລາວໃນປະເທດລາວ. ແມ່ນໂຕນີ້ເນາະ ຊັ້ນເນາະ. ແມ່ນວ່າເພິ່ນວ່າຊິພະຍາຍາມໃຫ້ ມີຫຍັງເກາະ ໃຫ້ ເປັນອັນໜຶ່ງອັນດຽວກັນນີ້ ເປັນອັນໜຶ່ງອັນດຽວກັນ ມັນ ເຈົ້າ ຕາຍແລ້ວ. ດຽວນີ້ມັນປະຊາຊົນຫວຽດນາມ ປະຊາຊົນຈີນ ຄົນຈີນນັ້ນ ແປວ່າເຂົາຈະເຮັດຫຍັງ ເຂົາເຈົ້າເຮັດຫຍັງຫັ້ນ ເຂົາເຈົ້າບໍ່ມີຄວາມເກງກົວຕໍ່ເຈົ້າຄົນປະຊາຊົນລາວ ຊຶ່ງເປັນເຈົ້າຂອງປະເທດ ແຕ່ບໍ່ແມ່ນເດ້ນີ້ ແມ້ກະທັ່ງກົດໝາຍກໍເຊັ່ນດຽວກັນ ບໍ່ມີຖືກປະຕິບັດຕາມທີ່ກົດໝາຍທີ່ວ່າພວກທ່ານນັ້ນ ທີ່ວ່າເມືອງລາວຫັ້ນມີເດີ ອັນນີ້ນະ. ແລ້ວກໍມີຫຼາຍແນວໃນເລື່ອງມື້ອັນນ່າ ວານທີ່ຜ່ານມານີ້ກໍມີການ ຂ້າພະເຈົ້າຫາກໍຊິຮູ້ຈັກ ເພາະວ່າຕອນມາຢູ່ເມືອງໄທຫັ້ນ ມີນັກຮຽນນັກສຶກສາຢູ່ໃນມະຫາວິທະຍາໄລໃຫຍ່ໆຕ່າງໆ ໄດ້ຈັດເສວະນາ ຫຼືວ່າສົນທະນາກັນຂຶ້ນກ່ຽວກັບການຫາຍສາບສູນຂອງທ່ານສົມບັດ ສົມພອນ ວ່າຊັ້ນ ກໍມີຄວາມຄຶກຄື້ນຫຼາຍ. ລູກສິດຄົນໜຸ່ມໆນ້ອຍໆນີ້ ຄົນໄທຫັ້ນ ເຂົາເຈົ້າຍັງມີຄວາມເປັນຫ່ວງເປັນໃຍ ຫຼືວ່າຍົກລະດັບການລັກພາຕົວໄປຂອງທ່ານສົມບັດ ສົມພອນນະ. ແຕ່ບ້ານເຮົານີ້ບໍ່ຮູ້ຈັກເດີ ລູກຫຼານນີ້ບໍ່ເຂົ້າໃຈ ຂ້າພະເຈົ້າກໍບໍ່ຮູ້ຈັກເຂົ້າໃຈແຈ້ງ ມາອອກມາຢູ່ຕ່າງປະເທດ ຢູ່ເມືອງໄທ ແມ້ແຕ່ປະຊາຊົນໄທເອງນະ ບໍ່ແມ່ນຄົນລາວ ເຂົາເຈົ້າຍັງມີຄວາມເປັນຫ່ວງເປັນໃຍກັບທ່ານສົມບັດ ສົມພອນ. ຄຳເວົ້າທີ່ເຂົາເຈົ້າມັກເວົ້າແມ່ນເລື່ອງກັບສິດທິມະນຸດ ບໍ່ມີຫຍັງ ອັນນີ້ມັນເປັນຄວາມຄິດໃໝ່ບໍ ຫຼືຈັ່ງໃດ? ຂ້າພະເຈົ້າຊິໄດ້ຮຽນຮູ້ຫຼາຍແນວຢູ່ ຊິໄປອາເມລິກາ ເຂົາເຈົ້າວ່າຢູ່ອາເມລິການີ້ກະປະຕິບັດເລື່ອງສິດທິມະນຸດ ແມ່ນກົດໝາຍເຕັມປ່ຽມ. ແລະກໍມີຂໍ້ໜຶ່ງອີກ ດຽວນີ້ນະ ຂ້າພະເຈົ້າຟັງ ອັນນະ ຕິດຕາມລາຍການຂອງກອງປະຊຸມສະພາທີ່ຜ່ານມານີ້ ຫາກໍຊິມາຮຽນຮູ້ ແລະ ຮູ້ຈັກນີ້ ມີກົດໝາຍໃຊ້ບັງຄັບ ກົດໝາຍອາດຍາເດ້ນີ້ ມາດຕາ 212 ທີ່ບົ່ງໄວ້ວ່າເລື່ອງການບັງຄັບໃຫ້ຫາຍສາບສູນນີ້ນະ ເປັນການຜິດກົດໝາຍເດ້ ຢູ່ໃນ ສປປ ລາວ. ຫາກໄປປາກົດວ່າກົດໝາຍໂຕນີ້ນີ້ ໃນຂະບວນການ ເພິ່ນຮ້ອງວ່າຂະບວນການຍຸຕິທຳ ແຕ່ວ່າຂ້າພະເຈົ້າຮູ້ຈັກດອກວ່າຍຸຕິທຳເນາະ ເພາະວ່າຍຸຕິທຳມັນເປັນແນວໃດ? ຄວາມຍຸຕິທຳນີ້ມັນຕ້ອງມີໃຫ້ປະຊາຊົນເນາະ ບໍ່ແມ່ນຄວາມຍຸຕິທຳນີ້ມີໃຫ້ແຕ່ຄະນະພັກລັດຈັ່ງໃດນີ້ນະ. ຢູ່ເມືອງລາວປັດຈຸບັນນີ້ທີ່ຂ້າພະເຈົ້າເຂົ້າໃຈນີ້ ແຕ່ວ່າສຳລັບຄວາມຍຸຕິທຳຂອງປະຊາຊົນນີ້ມັນແມ່ນເລື່ອງໜຶ່ງ. ສືບຕໍ່ເລື່ອງກົດໝາຍອາດຍາມາດຕາ 212 ກໍມີການ ອັນນັ້ນ ມີການ ດຽວນີ້ມີການກະແສໜຶ່ງຈາກຄະນະນຳນີ້ລະ ບອກວ່າມັນເປັນກົດໝາຍຂໍ້ນີ້ເປັນສ້າງຈຸດອ່ອນໃຫ້ແກ່ເມືອງລາວ ໃຫ້ແກ່ຄະນະການປົກຄອງເພິ່ນ ສົມຄວນຈະໄດ້ປັບປຸງໃໝ່ ວ່າຊິຮ້ອງມາດຕາ 210 ຈັ່ງໃດນີ້ລະ ແຕ່ວ່າຫາກຍັງເປັນຄວາມລັບຢູ່ ຄັນຊິເວົ້າ ໝາຍຄວາມວ່າເພິ່ນຊິລົບລ້າງກົດໝາຍສະບັບ ອັນນ່າ ມາດຕາ ບົດສະບັບມາດຕາ 212 ນີ້ເດ້ນີ້ ເພິ່ນຊິຍົກຖິ້ມ ເພາະວ່າບໍ່ຢາກໃຫ້ ອັນນ່າ ມີການ ອັນນ່າ ເລື່ອງຮັບຜິດຊອບກ່ຽວກັບເລື່ອງບັງຄັບຫາຍສາບສູນ. ທີ່ຈິງແລ້ວມັນບໍ່ແມ່ນບັງຄັບໃຫ້ຫາຍສາບສູນ ມາເບິ່ງວ່າຄັກໆ ວ່າແມ່ນການຈັບກຸມປະຊາຊົນຜູ້ມີຄວາມຫວັງດີ ຜູ້ມີຄວາມຕ້ອງການຢາກໃຫ້ມີການປ່ຽນແປງ ຢາກໃຫ້ການເບິ່ງແຍງປະຊາຊົນໃຫ້ດີຂຶ້ນ. ເລື່ອງປະຊາທິປະໄຕນີ້ເພິ່ນກໍເວົ້າຢູ່ ຢູ່ໃສກໍມີປະຊາທິປະໄຕ ແມ້ແຕ່ສະໂລກັນຂອງໃນປະເທດກໍມີສັນຕິພາບ ເອກະລາດ ປະຊາທິປະໄຕ. ແຕ່ວ່າປະຊາທິປະໄຕແບບເພິ່ນນີ້ ຈັກມັນເປັນຈັ່ງໃດ? ປະຊາທິປະໄຕຂອງເພິ່ນນີ້ມີຕັ້ງແຕ່ທັງພັກລັດ ແລະ ຂັ້ນນຳຂອງເພິ່ນ ຄັນວ່າເປັນຂັ້ນນຳ ແລະ ຂັ້ນບ້ານເພິ່ນຂຶ້ນເມືອຫາຂັ້ນແຂວງ ຂັ້ນປະເທດ ເພິ່ນກໍເວົ້າແນວດຽວກັນ. ປະຊາຊົນນັ້ນເວົ້າບໍ່ ຊິສະເໜີຫຍັງຂຶ້ນກໍຕາມ ກໍຕ້ອງໄດ້ລະມັດລະວັງ ມີການຊຸມ ອັນນ່າ ລົງປະຊຸມກັນກາຍສອງຄົນ ຄືເປັນຮ້ານກາເຟບໍ ຮ້ານຄ້າ ຮ້ານຂາຍ ຮ້ານອາຫານການກິນຕ່າງໆ ຫ້າມເວົ້າແຕະຕ້ອງພັກລັດ. ອັນນີ້ລະກະຊິໄປ ຢາກຮູ້ຈັກວ່າກະຊິໄປຢາມອາເມລິກາ ຊັ້ນກະເປັນຈັ່ງຊີ້ ກະຊິໄປຢາມລູກສາວ ແລ້ວກະພີ່ນ້ອງລະທົ່ວໂລກເດີ. ມີ ອັນນ່າ ລູກຊາຍ ລູກສາວຢູ່ 12 ຄົນຢູ່ທົ່ວໂລກ ໃນໂລກນີ້ ຊິໄປຢາມເບິ່ງ ມັນມີຄວາມແຕກຕ່າງສ່ຳໃດ. ແຕ່ພຽງແຕ່ໄລຍະເວລາອາທິດໜຶ່ງທີ່ມາຢູ່ເມືອງໄທ ຂ້າພະເຈົ້າເຄີຍ ອັນນ່າ ເປັນຂ້າລາຊະການຮັບໃຊ້ຢູ່ໃນລະບອບເກົ່າ ແລະ ຖືກສົ່ງມາສຳມະນາ 1968 ຢູ່ປະເທດໄທ. ຕອນນັ້ນ ໄລຍະຕອນນັ້ນຫັ້ນ ເມືອງລາວກັບເມືອງໄທນີ້ ການພັດທະນາປະເທດຊາດ ຄວາມຮຸ່ງເຮືອງເນາະ ການສຶກສາບໍ ການບໍລິຫານການເສດຖະກິດນີ້ກໍສູສີກັນກັບຢູ່ໃນລະຫວ່າງລະບອບເກົ່າ ຊຶ່ງໄດ້ເອກະລາດແຕ່ 1954 ເປັນຕົ້ນມາ. ແຕ່ພໍຂ້າມາຢາມນີ້ນະ ມາຢາມລູກນີ້ ພຽງຢາມລູກຊື່ໆ ອາທິດໜຶ່ງນີ້ ກໍຍັງເຫັນແລ້ວຄວາມຈະເລີນ ຄວາມແຕກຕ່າງ ລະບົບ ອັນ ຂອງປະຊາຊົນ ຄວາມຢູ່ດີກິນດີ ແລະ ຄວາມ ອັນ ສະດວກສະບາຍຂອງປະຊາຊົນຂອງສອງປະເທດນີ້ນະ ເຫັນແຈ້ງທີ່ສຸດ. ຂ້າພະເຈົ້າກໍຍາວຂຽນເປັນສະຕໍຣີກໍໄດ້ ແຕ່ວ່າໄປຮອດອາເມລິກາເດ ຈະຄ່ອຍຊິເວົ້າໃຫ້ຟັງ. ແຕ່ວ່າມື້ນີ້ນີ້ບໍ່ຢາກເອົາເວລາຫຼາຍ ເພາະວ່າກໍບໍ່ສະດວກສະບາຍແດ່ ກໍຕຽມໂຕຊິຢູ່ປະເທດຍີ່ປຸ່ນ ແລ້ວກໍຊິເດີນທາງຕໍ່ໄປອາເມລິກາອີກ 2-3 ມື້ນີ້ແຫຼະ. ກໍມາຟັງດີ ຄັນວ່າ ຄັນບໍ່ເປັນທ່າແລ້ວກໍຊິບໍ່ໄປຢາມນຳອາເມລິກາ ເພາະວ່າຢ້ານບໍ່ມີເຮືອນຊານຢູ່ ຢ້ານບໍ່ມີເຂົ້າກິນ ຟັງເວົ້ານີ້ ແລ້ວປະຊາຊົນລາວນີ້ ຄົນລາວນີ້ທຸກຍາກຫຼາຍ ຖືກກົດຂີ່ຂົ່ມເຫງ ບໍ່ມີວຽກມີງານເຮັດວ່າຊັ້ນ. ມາຟັງລູກສາວເວົ້າລະ ລູກສາວວ່າໃຫ້ພໍ່ມາເບິ່ງເອງວ່າຊັ້ນ ບໍ່ມີຄວາມອັນນັ້ນເປັນຈິງ ຊິແຕກຕ່າງ ພໍ່ຊິໄດ້ຮຽນຮູ້ເອງ ກະຊິໄດ້ໄປລະເດີ ຈັ່ງຊັ້ນລະ ກະຈະຂໍເວລາເຂົ້າຮ່ວມໃນລາຍການຂອງທ່ານ ອັນ ພຸ້ນລະ ພຽງແຕ່ເທົ່ານີ້ກ່ອນ. ມື້ນີ້ ມື້ໃດໄປຮອດອາເມລິກາ ແລ້ວກະຊິມີການຕິດຕໍ່ກັນໃໝ່ ແລ້ວກະຊິມີການແຊ ຫຼືວ່າແບ່ງ ອັນ ປັນບົດຮຽນຄວາມແຕກຕ່າງກັນ ເອົາຄວາມຈິງນີ້ລະມາເວົ້າວ່າປະເທດຊາດຂອງເຮົານີ້ຢູ່ໃນລັກສະນະໃດ. ແຕ່ວ່າສຳລັບຂ້າພະເຈົ້າແລ້ວຫັ້ນ ທີ່ຄົນເກີດ 1975 ເຄີຍຮັບໃຊ້ລາຊະການໃນລະບອບເກົ່າ ແລ້ວມາທຽບໃສ່ລະບອບໃໝ່ນີ້ລະ ມັນເປັນໄປຄືຈະເປັນໄປບໍ່ໄດ້ລະ. ຄຳເວົ້າຕ່າງໆຂອງພາກລັດທີ່ເພິ່ນນຳມາສະເໜີ ອັນຢູ່ໃນປັດຈຸບັນນີ້ ມີແຕ່ພຽງແຕ່ຄວາມເວົ້າຊື່ໆ ສ້າງຄວາມຫວັງໃຫ້ປະຊາຊົນ ໃຫ້ລືມມື້ລືມເວັນໄປຊື່ໆ. ຄວາມແຕກຕ່າງທາງດ້ານສັງຄົມ ການຢູ່ກິນ ອີ່ຫຍັງຕ່າງໆ ສົມທຽບໃສ່ກັບພີ່ນ້ອງປະຊາຊົນໄທ ສົມທຽບໃສ່ກັບປະຊາຊົນຍີ່ປຸ່ນລະ ໄກກັນຫຼາຍເດີ. ບອກໄດ້ແຕ່ວ່າໄກກັນຫຼາຍ ໄກລັກສະນະແນວໃດ ອັນນັ້ນ ຂ້າພະເຈົ້າຊິລົງລາຍລະອຽດເຂົ້າມາໃນລາຍການນີ້ອີກ. ແຕ່ມື້ນີ້ນີ້ກະສົມຄວນແລ້ວເນາະ ໄດ້ເອົາເວລາຂອງພວກທ່ານຫຼາຍ ແລ້ວກະຂໍຂອບໃຈເດີ ທີ່ປ່ອຍໂອກາດໃຫ້ຖາມຂ່າວ. ຂ້າພະເຈົ້າຄຶດຮອດຫຼາຍ ໄດ້ເຫັນທ່ານເຖິງຖອງ ຜະເດັດການສຸດຂີດ ທີ່ມາຢ້ຽມຢາມສະຫະລັດນີ້ກະເກີດສ້າງຄວາມຄຶດໃຫ້ຂ້າພະເຈົ້າ ຈຶ່ງຢາກອອກມາລອງປະສົບເບິ່ງດູ ມາຮຽນຮູ້ດ້ວຍຕົວເອງວ່າ ອັນນ່າ ຄວາມແຕກຕ່າງຢູ່ໃນ ສປປ ລາວ ປັດຈຸບັນນີ້ກັບໂລກພາຍນອກນີ້ ມັນມີຄວາມແຕກຕ່າງກັນໄກຫຼາຍປານໃດ. ຂໍຂອບໃຈເດີ. ພໍ້ກັນໃໝ່ເນາະ ໂອກາດໜ້າເນາະ. ສະບາຍດີ. ຂອບໃຈຫຼາຍໆເດີ ຄຸນລຸງເສລີເດີ ຢູ່ດີມີແຮງ ເຈີກັນໃໝ່ເທື່ອໜ້າ. ເຈົ້າ ເຈົ້າ ວ່າມື້ນີ້ນະ ແອນ້ອຍບໍ່ໄດ້ຮ້ອງໄດ້ໄຫ້ແລ້ວ ເພາະເອົາໄປສົ່ງແມ່ກັບພໍ່ເຂົາແລ້ວເດີ. ໂອ້ ມີຄົນຖາມຫາຢູ່ໃດ໋ ພໍ່ລຸງເອີຍ ວ່າອັນນັ້ນຫຼານນ້ອຍເປັນຈັ່ງໃດ ວ່າຢູ່ດີມີແຮງຢູ່ບໍ່? ເຂົາລະເອົາມາຢາມອາເມລິການຳບໍ່ໄດ້ ພໍ່ແມ່ເຂົາບໍ່ໃຫ້ເອົາມາ ເຂົາກໍຮັກລູກເຂົາເນາະ. ເຂົາມາຢູ່ປະເທດໄທ ເພາະວ່າຢູ່ບ້ານເມືອງຂອງເຮົາບໍ່ມີຄວາມສະດວກສະບາຍ ບໍ່ມີວຽກເຮັດງານທຳ ເຂົາເຈົ້າກໍມາຢູ່ພີ້ໄດ້ 3 ປີ ປີທີ 4 ຊິເຂົ້າມາແລ້ວ ກໍພໍໄດ້ຢູ່ໄດ້ກິນ. ແລ້ວກໍມີບາງຄົນອາດຈະຖາມວ່າ ໂອ້ຍ ອັນລຸງເສລີນີ້ເປັນຫຍັງຈະຄ່ອຍຢູ່ເມືອງລາວໄດ້ ຫຼັງຈາກສູນສຳມະນາ ຢູ່ໄດ້ກໍແມ່ນຍ້ອນທີ່ວ່າການຊ່ວຍເຫຼືອ ເວົ້າແຈ້ງໆໂລດ ອັນນະ ເຂົາຮ້ອງວ່າມີຫຍັງເກາະ ອັນ money order ຫັ້ນນະ. ດຽວນີ້ບໍ່ແມ່ນ money order ແລ້ວ ມັນໂທລະສັບໄປແລ້ວກໍໄປເອົາຢູ່ Western Union ກໍໄດ້ ແມ່ນລູກແມ່ນຫຼານ ແມ່ນອ້າຍແມ່ນນ້ອງລະສົ່ງໄປ ກໍສະບາຍເນາະ. ບໍ່ມີເງິນເດືອນໃດ ບໍ່ມີລາຍໄດ້ຫຍັງເບິດ ອອກມາເປັນປະຊາຊົນທຳມະດາ. ເພິ່ນວ່າກໍມີ ອັນ ມີກຽດສູງແລ້ວວ່າຊັ້ນ ເພິ່ນ ອັນນະ ເພິ່ນ restore ອັນນະ ສິດເປັນປະຊາຊົນນັ້ນຄືນໃໝ່ໃຫ້ໄດ້ຫັ້ນນະ ເພິ່ນເວົ້າຈັ່ງຊັ້ນ. ອັນນັ້ນກໍໄດ້ ມີຫຼາຍແນວປະສົບການ ຂອງລຸງເສລີນີ້ຊິເວົ້າໃຫ້ຟັງເດີ. ໂອເຄ ຂອບໃຈຫຼາຍໆເດີພໍ່ລຸງ. ຂອບໃຈຫຼາຍ ໆ ໂອເຄ ບາຍບາຍ ບາຍບາຍ ຂອບໃຈຫຼາຍໆ. ຢາກໃຫ້ລຸງ ອັນນະ ມີຫຍັງເກາະ ອັນນະ ທ່ານ ອັນ ຜະເດັດການສຸດຂີດ ກັບທ່ານຈັນທອງເດີ. ກໍຊິມີໂອກາດໄດ້ເວົ້າໄດ້ລົມ ກໍຊິມີການສໍ້ການຖາມກັນຢູ່ດອກຕໍ່ໄປນະ. ຂໍຂອບໃຈ ເອົາ ບາຍ. ຂໍຂອບໃຈ. ໂອ້ ເພິ່ນບໍ່ເວົ້ານຳເຮົາແຫຼະພໍ່ລຸງເອີຍ. ເອົາ ອັນເພິ່ນມີແຕ່ງຶກຫົວຊື່ໆ. ໂອເຄ ບາຍບາຍພໍ່ລຸງ. ເຈົ້າ ຄຶດຮອດອັນນັ້ນ ໝວກກຸບພຸ້ນນະ ອັນນັ້ນກໍໝວກກຸບ ອັນນັ້ນກໍເຕັມໄປເບິດເມືອງລາວນີ້ລະ. ໄປໃສ່ກຸບກໍແມ່ນອ້າຍນ້ອງ ແມ່ນພິເສດວ່າຊັ້ນ ກໍແມ່ນແກວຫັ້ນນະ. ອັນຫ່ວງແກວເພິ່ນກໍຄຽດອີກເດ້ຫັ້ນນະ. ເອີ ເວົ້າແກວບໍ່ໄດ້ເນາະ. ແມ່ນລະ ເພິ່ນກໍຕ້ອງຕີ ເພາະວ່າເປັນຄົນມີບຸນຄຸນ ອັນມີແກ່ ອັນພີ່ນ້ອງລາວເພິ່ນມາຊ່ອຍປົດປ່ອຍເປັນເອກະລາດວ່າຊັ້ນ. ໂອ້ຍ ອັນນີ້ກໍຈະເວົ້າແລ້ວກໍຈະລາມໄປແລ້ວ ເພາະວ່າມັນບໍ່ສຸດນະ. ແມ່ນຄວາມພໍ່ລຸງເສລີຫັ້ນແຫຼ້ວ. ໂອເຄ ປ່ອຍໃຫ້ລາວໄດ້ເອກະລາດວ່າຊັ້ນ. ມັນບໍ່ແມ່ນປົດປ່ອຍໄດ້ເອກະລາດ ມັນເອົາແອກຄວາມທຸກຄວາມຍາກ ການກືນກິນຊວບກິນລາວນະຫັ້ນນະ. ແມ່ນ ເລີຍຈັ່ງຊັ້ນລະ. ອ່ະ ໂອກາດໜ້າພໍ້ກັນໃໝ່. ໂອເຄ ພໍ່ລຸງ ພໍ່ລຸງ ໂອເຄ ບາຍບາຍ ພໍ່ລຸງ. ອໍ ແມ່ປ້າປະຊາທິປະໄຕ ໄດ້ຍິນຈັ່ງຊີ້ແລ້ວຢາກຖາມເລີຍເດ້ ແມ່ປ້າເສລີນີ້ ຢາກຖາມສະຫາຍເຖິງທອງກັບສະຫາຍຜະເດັດການສຸດຂີດນີ້. ຂໍຕອບພໍ່ລຸງກ່ອນໄດ້ບໍ່ ຈຶ່ງຖາມ? ໂອເຄ ເອົາ ຕອບພໍ່ລຸງຊະ. ເອົາ ຂອບໃຈຫຼາຍໆ. ສົ່ງຄວາມນີ້ໄປຫາພໍ່ລຸງຜູ້ເພິ່ນຊິໄປຢາມອາເມລິກາເດີ. ໄປຮອດພຸ້ນແລ້ວ ຂ້າພະເຈົ້າເອງໃນນາມຕາງໜ້າ ພັກ ແລະ ລັດ ຫຼືວ່າລັດຖະບານຂອງປະຊາຊົນປະຕິວັດລາວ ໃຫ້ໄປບອກຄົນຢູ່ໃນອາເມລິກາ ຄົນລາວເຊື້ອຊາດອາເມລິກາ ຫຼືວ່າສັນຊາດລາວບໍ ອັນໃດ ຢູ່ພຸ້ນຫັ້ນນະ ໃຫ້ໄປບອກເຂົາເດີ ຄວາມຈິງເດີ ຢ່າຊິໄປຕົວະເພິ່ນໃດ ໃຫ້ໄປບອກວ່າຄວາມຈິງໂລດ ບອກວ່າພັກ ແລະ ລັດພວກເຂົານີ້ ໂອ້ຍ ນຳພາສະຫຼາດສ່ອງໃສ ທຸກສິ່ງທຸກຢ່າງກ້າວໜ້າໝົດ ນັບຕັ້ງແຕ່ເສດຖະກິດ ການສຶກສາ ການສ້າງສາປະເທດ ຢ່າສູ່ໄປຕົວະເພິ່ນໃດ ໃຫ້ໄປເວົ້າຄວາມຈິງໃດ ອັນນີ້ໃດ ເພາະວ່າເພິ່ນຢູ່ພຸ້ນເພິ່ນບໍ່ຮູ້ໃດ ພັກລັດເຮົານີ້ຫັ້ນ ຍາມໃດກໍເປັນຫ່ວງເພິ່ນຄືກັນເດີ ຄັນມີເງິນມີຄຳຫັ້ນ ກໍບອກເພິ່ນມາຢ້ຽມມາຢາມປະເທດລາວຫັ້ນນະ ພວກເຮົາຄຶດຮອດຄຶດເຖິງເພິ່ນຫຼາຍ ໂດຍສະເພາະແມ່ນວ່າຄົນບໍ່ເຮັດລາເຮັດການຫັ້ນນະ ເປັນພໍ່ຮ້າງພໍ່ໝ້າຍບໍ ຈັ່ງນັ້ນ ທ່ຽວມາຢາມ ມີເງິນມີຄຳກໍເອົາມາລົງທຶນ ຫຼືວ່າເອົາມາໃຊ້ຊີວິດບັ້ນປາຍຂອງພວກທ່ານຢູ່ໃນປະເທດລາວຂອງພວກເຮົາພີ້. ພວກເຮົານີ້ໃຫ້ສິດໃຫ້ສຽງໝົດທຸກສິ່ງທຸກຢ່າງ ບໍ່ໄດ້ແຕະບໍ່ໄດ້ຕ້ອງ ໃຫ້ມາເບິ່ງເອົາວ່າປະເທດລາວເຮົານີ້ມັນຈະເລີນຮຸ່ງເຮືອງປານໃດ. ແລ້ວກໍບໍ່ໃຫ້ໄປຕົວະເດີລຸງເດີ ໃຫ້ເວົ້າຄວາມຊື່ໆ ແບບຂ້າພະເຈົ້າບອກມື້ກີ້ນີ້ລະ ບອກທຸກໆທ່ານໂລດ ໃຫ້ເຂົ້າມາປະເທດລາວ ມາລົງທຶນລົງຮອນ ປີໃໝ່ມັນກໍຊິເຂົ້າມາລະ 2019 ນີ້ນະ ໃຫ້ມາທ່ອງທ່ຽວລາວເດີ. ຂອບໃຈຫຼາຍໆ. ເຈົ້າ ແມ່ນຫຍັງ ອັນນັ້ນນະ ເພິ່ນວ່າ ເພິ່ນຖາມວ່າສອງສະຫາຍມາອາເມລິກາພຸ້ນໃດ ເພິ່ນຢາກຖາມວ່າສອງສະຫາຍມາທ່ຽວອາເມລິກາຫັ້ນນະ ມາຢ້ຽມຢາມອາເມລິກາຫັ້ນ ເປັນຈັ່ງໃດ ເປັນຕາມາຢູ່ບໍ່ ເພິ່ນຖາມວ່າຈັ່ງຊັ້ນໃດ. ເພິ່ນບໍ່ໄດ້ເວົ້າເມືອງລາວເດ້ ເພິ່ນກໍມາແຕ່ເມືອງລາວ. ເພິ່ນກໍຖາມທ່ານຜະເດັດການນັ້ນເດ້ ອັນນີ້ແມ່ນຄວາມສັ່ງຂອງພັກ ແລະ ລັດນຳເພິ່ນຫັ້ນ ໃຫ້ໄປບອກປະຊາຊົນຢູ່ບ້ານເມືອງນອກພຸ້ນ ອັນຂ້າພະເຈົ້າບອກນີ້ນະ ຢ່າຊິໄປຕົວະເພິ່ນ ໃຫ້ບອກແບບຂ້າພະເຈົ້ານີ້ ອັນນີ້ເພາະວ່າມັນແມ່ນຄວາມຈິງ. ບັດນີ້ແມ່ປ້າເສລີຢາກຖາມວ່າ ອັນນ່າ ສະຫາຍເຖິງທອງກັບສະຫາຍຜະເດັດການສຸດຂີດຫັ້ນນະ ເວົ້າຄວາມຈິງໃຫ້ປະຊາຊົນຟັງເບິ່ງດູວ່າ ຕອນມາອາເມລິກາຫັ້ນນະ ກັບອັນນັ້ນນະ ໄດ້ຮຽນຫຍັງແດ່ ທີ່ວ່າຊິເອົານຳໄປໃຊ້ຢູ່ປະເທດລາວຫັ້ນນະ? ທີ່ຈິງການປົກຄອງຫັ້ນແມ່ນຂ້າພະເຈົ້າກໍຕ້ອງຕິ ເພາະວ່າມັນບໍ່ມີປະຊາທິປະໄຕ. ເລື່ອງຈະເລີນຮຸ່ງເຮືອງ ແມ່ນປະເທດອາເມລິກາຈະເລີນຮຸ່ງເຮືອງຫຼາຍກວ່າປະເທດລາວ ເພາະວ່າເຂົາໄດ້ປົດປ່ອຍປະເທດເຂົາ ໄດ້ສ້າງສາມາໄດ້ 200 ປາຍປີລະ. ປະເທດລາວເຮົາຫາກໍໄດ້ 43 ປີໜຶ່ງ ເຮົາທຽບກັບເຂົາບໍ່ໄດ້ ອັນນີ້ເຮົາຕ້ອງໄດ້ຮັບ ຍອມຮັບ. ແຕ່ວ່າການປົກຄອງ ຫຼືວ່າດ້ານການເມືອງນີ້ນະ ແບບລັດຖະບານປົກຄອງນີ້ນະ ອີກດົນມັນກໍບໍ່ສູ້ປະເທດລາວເຮົາດອກ. ປະເທດເຮົາເປັນປະເທດປະຊາທິປະໄຕຢ່າງສຸດຂີດ. ປະເທດເຂົາຫັ້ນ ຕາມທີ່ວ່າອອກຈາກໃຈຈິງ ຂ້າພະເຈົ້າໄດ້ໄປທ່ຽວໄປຫັ້ນ ມີຕັ້ງແຕ່ກົດໝາຍ ແລ່ນໄວລົດໄວກໍບໍ່ໄດ້ ໄຟຂຽວກໍຂ້າມໄປກໍບໍ່ໄດ້ ໄຟແດງແລ້ວໄດ້ຈອດ. ຢູ່ປະເທດລາວມັນບໍ່ໄດ້ເປັນຈັ່ງຊັ້ນໃດ. ຄັນໄຟແດງ ເຮົາລ້ຽວຊ້າຍລ້ຽວຂວາ ບໍ່ມີລົດເຮົາກໍໄປໂລດກໍໄດ້. ອັນນີ້ເພິ່ນຈັບໄດ໋. ອັນນີ້ລະມັນບໍ່ມີປະຊາທິປະໄຕທີ່ວ່າ ອັນນັ້ນແຫຼະ ມັນຈັ່ງແອັກຊີເດັນຕາຍກັນຕະຫຼອດເວລາ ມັນເກີດອຸບັດຕິເຫດຂຶ້ນຕະຫຼອດຢູ່ໃນວຽງຈັນນັ້ນນະ. ອັນນັ້ນແຫຼະ ເຂົາຈົນລົງມີສະຖິຕິວ່າ ອັນນ່າ ຢູ່ໃນປະເທດລາວຫັ້ນ ຄົນຂີ່ລົດ ຂັບລົດຊົນກັນຕາຍຫັ້ນນະ ຫຼາຍກວ່າບ່ອນເຂົາເຮັດເສິກວ່າຊັ້ນເດ. ໂອ້ຍ ອັນນີ້ແມ່ນການໂຈມຕີກັບການເປົ່າຂ່າວຊື່ໆດອກ. ຂ້າພະເຈົ້າຢູ່ໃນປະເທດລາວນີ້ຫຼາຍປີລະ ກໍບໍ່ເຫັນ ເຫັນລູກຫຼານເຮົາໝົດທຸກຄົນ ຄົນລາວ 80 90 ເປີເຊັນ ເຫັນໄຟແດງເຂົາກໍຂີ່ໄປໂລດ ເພາະວ່າເຂົາໄປຈອດເຮັດຫຍັງ ຈອດກໍເສຍນ້ຳມັນຊື່ໆ ເຂົາກໍໄປ. ພວກເຮົາກໍບໍ່ໄດ້ເວົ້າຫຍັງໃດ. ອັນນັ້ນປະຊາທິປະໄຕທີ່ວ່າຂ້າພະເຈົ້າເອງບໍ່ມັກຢູ່ໃນອາເມລິການະ. ແມ່ປ້າວ່າຈັ່ງຊີ້ ແມ່ປ້າວ່າ ອັນຄຳຕອບທີ່ອັນນ່າ ມັນບິດເບືອນຄວາມຈິງວ່າຊັ້ນຊະ. ອັນນ່າ ຈັ່ງໃດພວກສະຫາຍ ສອງສະຫາຍກໍບໍ່ຍອມຮັບດອກ ແຕ່ວ່າແມ່ປ້າຊິຖາມອັນນີ້ຕໍ່. ອັນນ່າ ຢູ່ໃນເມືອງ ອັນນັ້ນ ສອງສະຫາຍຫັ້ນ ອັນນ່າ ຜະເດັດການສຸດຂີດກັບເຖິງທອງນີ້ ມາອາເມລິກາເຫັນບໍ່ບ້ານເມືອງຫັ້ນນະ ທີ່ວ່າ ອັນນັ້ນ ໄປເລາະ ອັນນັ້ນ ເຮົາຂັບລົດກາຍບ້ານກາຍເມືອງຫັ້ນນະ ເຂົາເຈົ້າບໍ່ໄດ້ເຮັດຮົ້ວສູງ ອັນນັ້ນ ກີດກັ້ນໂຕເອງ ອັນນັ້ນ ຄືຢູ່ນຳປະເທດລາວເຫັນບໍ່? ແລະຢູ່ນີ້ນີ້ ເຂົາເຈົ້າ ອັນ ເປີດໝົດໜ້າບ້ານ ເຂົາເຈົ້າບໍ່ໄດ້ມີຮົ້ວຊິມາຕັນແມ່ນຫຍັງຫັ້ນນະ. ພວກ ອັນ ສອງສະຫາຍກໍເຫັນຢູ່ບໍ່? ມັນກໍແມ່ນ ເພາະວ່າເພິ່ນກໍເປັນແຜ່ນດິນໃຫຍ່ ເຮົາລະເປັນແຜ່ນດິນນ້ອຍ ແລ້ວກໍປະຊາຊົນລາວເຮົາມັນມີປະຊາທິປະໄຕ ເພິ່ນຢາກລ້ອມຂອງໃຜຂອງມັນໄດ໋ ໃຫ້ຮູ້ໄດ໋ ອັນນີ້ແມ່ນຂອງຂ້ອຍ ອັນນີ້ແມ່ນຂອງເຈົ້າ ອັນນີ້ແມ່ນຂອງເຈົ້າ ອັນນີ້ແມ່ນຂອງຜູ້ນັ້ນຜູ້ນີ້ ມັນກໍງ່າຍ. ໂອເຄ ບັດນີ້ແມ່ປ້າເສລີຊິອະທິບາຍໃຫ້ເດີ. ຢູ່ປະເທດສະຫະລັດອາເມລິການີ້ນະ ເພິ່ນມີກົດໝາຍທີ່ວ່າຄຸ້ມຄອງສິດທິມະນຸດຂອງແຕ່ລະບຸກຄົນຢູ່ໃນປະເທດ ແລ້ວ ອັນນ່າ ກົດໝາຍຂອງເພິ່ນຫັ້ນມັນສັກສິດ ມັນເປັນລະບຽບ ແລ້ວແຕ່ລະເຮືອນຫັ້ນນະ ບໍ່ຈຳເປັນທີ່ຊິໃສ່ຮົ້ວ ເພາະວ່າກົດໝາຍຫັ້ນປົກປ້ອງ ບໍ່ມີຂະໂມຍຊິມາລັກເຄື່ອງຂອງຢູ່ເຮືອນ ບໍ່ມີຄົນຊິປຸ້ນຊິຈີ້ຄືຢູ່ເມືອງລາວ ເພາະວ່າສ່ວນຫຼາຍຫັ້ນນະ ກົດໝາຍຢູ່ແຕ່ລະບ່ອນ ແຕ່ລະບ່ອນຫັ້ນນະ ຊິອຳນວຍຄວາມສະດວກໃຫ້ປະຊາຊົນ ເພາະວ່າກົດໝາຍຢູ່ຂ້າງປະຊາຊົນ ປົກປ້ອງປະຊາຊົນ ດູແລປະຊາຊົນ ແລ້ວຕຳຫຼວດກະດູແລປະຊາຊົນ ປົກປ້ອງປະຊາຊົນ ຮັບໃຊ້ປະຊາຊົນ ເພາະວ່າກິນເງິນພາສີຂອງປະຊາຊົນ. ອັນນີ້ແມ່ນລັດຖະບານເຂົາເຈົ້າດູແລປະຊາຊົນ ແລະກະຮັບໃຊ້ປະຊາຊົນຢ່າງແທ້ຈິງ 100% ແລະບັດນີ້ຢາກໃຫ້ພໍ່ລຸງຮູ້ ຢາກໃຫ້ອັນນ່າ ສະຫາຍເຖິງທອງກັບສະຫາຍຜະເດັດການສຸດຂີດນີ້ຮູ້ຈັກວ່າ ຢູ່ໃນປະເທດອາເມລິການີ້ນະ ເພິ່ນບໍ່ຈຳເປັນໃສ່ຮົ້ວ ເພາະວ່າແຕ່ລະເຮືອນແຕ່ລະຊານຫັ້ນນະ ອັນນີ້ແມ່ນບ່ອນປະຊາທິປະໄຕອັນແທ້ຈິງ ແລະກະບ່ອນອຸດົມສົມບູນທີ່ສຸດ ເທົ່າທີ່ຄົນເຮົາຈະຕ້ອງການ ເພາະວ່າການເປັນຢູ່ສະດວກສະບາຍ ບໍ່ມີຂີ້ລັກມັກສົກ ອັນນີ້ແມ່ນຄວາມສະດວກອີ່ຫຼີ. ອັນນີ້ຢາກໃຫ້ຮູ້ຈັກຈັ່ງຊີ້ ແລະບັດນີ້ ອັນນ່າ ແມ່ປ້າເສລີຊິຖາມໄປເລີຍວ່າ ທ່ານສົມບັດ ສົມພອນຫັ້ນຢູ່ໃສ? ພັກລັດເອົາໄປໄວ້ໃສ? ອັນນີ້ກໍຂ້າພະເຈົ້າຢາກຕອບພໍ່ລຸງຢູ່ມາດົນລະ ແລ້ວກໍແມ່ປ້າກໍໄດ້ຖາມ ຂ້າພະເຈົ້າກໍຢາກບອກຄວາມຮູ້ສຶກຂອງຂ້າພະເຈົ້າ ແລ້ວກໍຄວາມທີ່ວ່າຂ້າພະເຈົ້າເຄີຍໄດ້ເຮັດນຳພັກນຳລັດມາຕັ້ງແຕ່ເກີດມາພຸ້ນ. ມັນເປັນແນວນີ້ ປະເທດລາວຂອງພວກເຮົາ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວເຮົານີ້ນະ ພວກເຮົາມີກົດໝາຍເດ້ ພວກເຮົາມີກົດໝາຍປົກປ້ອງບໍ່ໃຫ້ໄປຈັບໄປກຸມ ຫຼື ຜູ້ໃດໄດ້. ເລື່ອງທ່ານສົມບັດ ສົມພອນນີ້ ພວກເຮົາກໍເຮັດສຸດຂີດ ຄ່ຳບໍ່ໄດ້ຢືນ ຄືນບໍ່ໄດ້ຢູ່ ຊອກຫາເພິ່ນໄດ້. ພວກເຮົາຕ້ອງການ ແລ້ວກໍ ຫຼືວ່າຮ່ວມໄມ້ຮ່ວມມືກັບນານາຊາດອີກ ທີ່ວ່າຊອກຫາທ່ານສົມບັດ ສົມພອນນີ້ ພວກເຮົາກໍບໍ່ເຫັນ. ຄັນບໍ່ເຫັນແລ້ວ ພັກ ແລະ ລັດເພິ່ນກໍໄດ້ມາບອກປະຊາຊົນແລ້ວວ່າ ພວກເຮົາພະຍາຍາມຊອກຢູ່ທຸກວັນເວລາ ຈົນມາໄດ້ 6 ປີແລ້ວເດ້ນີ້ນະ. ເພິ່ນກໍຍັງຊອກຢູ່ໃດ໋ ບໍ່ແມ່ນວ່າພວກເຮົາໄດ້ປະໄດ້ປ່ອຍໄດ້ຖິ້ມໄປໃດ ແມ່ນບໍ່ທ່ານຜະເດັດການ? ເຈົ້າ ເຈົ້າ ເຈົ້າ. ອັນນີ້ມັນກະມີຫຼາຍສິ່ງຫຼາຍຢ່າງທີ່ວ່າການສົມຮູ້ຮ່ວມຄິດຕ່າງໆ ອັນນີ້ພວກພາກລັດພວກເຮົາກໍເປັນຫ່ວງເປັນໃຍທາງດ້ານກົມການເມືອງ ສູນກາງພັກ ກໍໄດ້ປຶກສາຫາລືກັນຢູ່ ແຕ່ກໍບໍ່ມີຄຳຕອບ. ອັນນີ້ກໍຫຼາຍສິ່ງຫຼາຍຢ່າງ ພວກເຮົາກໍໄດ້ເຮັດ ໄດ້ຊອກຫາວ່າເພິ່ນຫາຍສາບສູນຢູ່ບ່ອນໃດ ແຕ່ວ່າໃນຄຳຕອບກໍຍັງບໍ່ທັນໄດ້ມີເທື່ອ ກໍຍັງຊອກຫາກັນຢູ່ຕໍ່ໄປ. ອັນນີ້ກໍເປັນພາກສ່ວນໜຶ່ງ. ເປັນແນວໃດກໍເວລາມັນມາເຖິງແລ້ວເນາະ ສົມມາພາຄວນແລ້ວ ແລ້ວກໍລາຍການເຮຮາເຮົາມື້ນີ້ກໍຢາກອຳລາພາຈາກພໍ່ແມ່ພີ່ນ້ອງໄປ. ກ່ອນຈະຈາກໄປນີ້ກໍຂໍເຊີນເລີຍເນາະ ຢາກໃຫ້ອັນນ່າ ທ່ານອັນນ່າ ບຸນຍົງບໍ ທີ່ວ່າອັນນ່າ ເຊີນເລີຍ ມີຄວາມຄິດຄວາມເຫັນແນວໃດຂໍເຊີນເລີຍ. ເອົາ ຈັ່ງໃດກໍຢ່າເນາະ ພີ່ນ້ອງເນາະ ໃນຄ່ຳຄືນມື້ນີ້ພວກເຮົາກໍມາເຮັດການສະໜຸກເຮຮາ ແລ້ວກໍການ ສິ່ງທີ່ພວກເຮົາອອກມາ ພີ່ນ້ອງ ມັນເປັນແນວນີ້ ພວກເຮົາຢາກໃຫ້ພີ່ນ້ອງຫັ້ນເບິ່ງ ແລ້ວກໍເຂົ້າໃຈວ່າການເມືອງ ຫຼືວ່ານະໂຍບາຍຂອງພັກ ແລະ ລັດ ໂດຍສະເພາະພວກເຮົາເວົ້າເລື່ອງຫວຽດນາມຫຼາຍມື້ນີ້ນະ ເພາະວ່າລັດຖະບານລາວ ແລະ ຫວຽດນາມດຽວນີ້ຫັ້ນ ລັດຖະບານລາວເພິ່ນບອກວ່າເພິ່ນຫັ້ນໄດ້ໃຊ້ກົດໝາຍກໍແບບດຽວກັນຫວຽດນາມ ໄດ້ໄປຮຽນມາແຕ່ຫວຽດນາມ ອັນໃດກໍອ້າງຕັ້ງແຕ່ຫວຽດນາມ. ພວກເຮົານີ້ຢາກບອກໃຫ້ປະຊາຊົນຢູ່ເມືອງລາວພຸ້ນຮູ້ຈັກວ່າ ປັດຈຸບັນນີ້ຫວຽດນາມກືນກິນປະເທດລາວໄປແລ້ວ. ອັນນີ້ສຸດແລ້ວຕັ້ງແຕ່ພວກທ່ານຈະປົກປັກຮັກສາຊີວິດເລືອດເນື້ອຂອງພວກທ່ານເອງ ມັນບໍ່ແມ່ນຂອງພວກເຮົາ ຫຼືວ່າປະເທດຂອງພວກທ່ານເອງ. ອັນນີ້ລະພວກເຮົາຈັ່ງວ່າມາອອກມາປາກມາເວົ້າຫວຽດນາມຫຼາຍໆມື້ນີ້ນະ ຂໍໃຫ້ພວກທ່ານເຂົ້າໃຈ ແລະ ພິຈາລະນາເບິ່ງວ່າພວກເຮົານີ້ເວົ້າຖືກບໍ່ ຫຼືວ່າເວົ້າບໍ່ແມ່ນບໍ່ ແລ້ວກໍມີໂອກາດກໍໄດ້ຫົວໄປພ້ອມ. ຂໍຂອບອົກຂອບໃຈຫຼາຍໆ. ສະບາຍດີ. ເຈົ້າ ຂໍຂອບໃຈເນາະ. ອັນນີ້ຂໍເຊີນເລີຍ ອັນຍານາງວອນ ແປະ ຂໍເຊີນເລີຍ. ໄດ້ຍິນຢູ່ບໍ່ນໍ? ບໍ່ໄດ້ເປີດໄມໂຄຣໂຟນເດ້ນະ. ໂອເຄ ອັນນ່າ ສຸດທ້າຍນີ້ ຂ້ານ້ອຍກໍຂໍຂອບໃຈນຳທ່ານຜູ້ຊົມທີ່ຟັງຢູ່ທາງບ້ານ. ພວກເຮົາອອກມານີ້ກະ ສຳລັບຂ້ານ້ອຍແລ້ວ ກະຢາກໃຫ້ພີ່ນ້ອງລາວຢູ່ໃນປະເທດ ແລະ ພີ່ນ້ອງລາວຢູ່ນອກປະເທດທົ່ວໂລກນີ້ແຫຼະ ໃຫ້ເຂົ້າໃຈວ່າບ້ານເມືອງເຮົາຕອນນີ້ຕ້ອງການຄົນລາວທຸກຄົນເອົາໃຈໃສ່ນຳວຽກບ້ານການເມືອງຢູ່ໃນປະເທດລາວ ເພາະວ່າເຮົາບໍ່ຢາກສູນສິ້ນຊາດລາວໃຫ້ແກວ ຫຼື ເຈັກ. ອັນນີ້ແມ່ນປະຊາຊົນລາວເຮົາເປັນເຈົ້າຂອງປະເທດຢູ່ໃນປະເທດພຸ້ນ. ຂໍໃຫ້ພວກທ່ານຈົ່ງມີຈິດໃຈຮັກເຊື້ອແພງຊາດລາວ ແລະກະເຮັດຫຍັງກໍຕາມເພື່ອຊາດ ເພື່ອວ່າເອົາກອບກູ້ແຜ່ນດິນລາວນີ້ໄວ້ໃຫ້ລູກຫຼານລາວໄດ້ມີທີ່ຢູ່ອາໄສໃນອະນາຄົດ. ແລ້ວຂໍໃຫ້ຄົນລາວເຮົາ ບໍ່ວ່າຢູ່ໃນໃສເນາະ ຂໍໃຫ້ຮັກກັນແພງກັນ ບໍ່ວ່າຢູ່ໃສ ຄົນລາວເຮົາຕ້ອງຮັກກັນແພງກັນ. ຂໍຂອບໃຈ. ເຈົ້າ ຂໍເຊີນຍານາງມະນີສິນເລີຍຮະ. ກ່ອນຈະລາພາຈາກ ເຈົ້າ thank you. ຂອບໃຈຫຼາຍໆ. ເຈົ້າ ແມ່ລັກ ສຳລັບໃນຄ່ຳຄືນມື້ນີ້ ຂ້າພະເຈົ້າທີ່ໄດ້ຮັບບົດບາດເປັນແມ່ປ້າປະຊາທິປະໄຕນັ້ນ ກໍຂໍຂອບໃຈມາຍັງທຸກໆທ່ານທີ່ຮັບຟັງລາຍການພວກເຮົາ. ສິ່ງທີ່ເຮົາເວົ້າໄປມື້ນີ້ ແລ້ວກໍທ່ານເອຣິກໄດ້ແປອອກມາໃຫ້ພວກທ່ານເຂົ້າໃຈນັ້ນ ມັນເກີດຂຶ້ນເດ້ທ່ານ. ບໍ່ຊັ້ນແລ້ວເຂົາບໍ່ລົງຂ່າວດອກ. ທີ່ຜ່ານມາພວກທ່ານຄິດວ່າເປັນໄປບໍ່ໄດ້ດອກ ເລີກໃຊ້ຄຳນີ້ໄດ້ແລ້ວ ເພາະວ່າແມ້ກະທັ່ງໂຮຈິມິນຫັ້ນນະ ຫົວຂອງເຂົາ ອະນຸສາວະລີຂອງເຂົາວ່າຊັ້ນເຖາະໄປ ກໍຍັງມາຕັ້ງຢູ່ລາວແລ້ວ. ພວກທ່ານເຄີຍຄິດວ່າມັນເປັນໄປບໍ່ໄດ້ ມັນໄດ້ເປັນໄປແລ້ວ. ແລ້ວບັດນີ້ວ່າແກວຍ້າຍອົບພະຍົບເຂົ້າມາຢູ່ໃນດິນແດນລາວກໍມາຫຼາຍແລ້ວ ລວມທັງເຈັກຄືກັນ. ແລ້ວບັດນີ້ທີ່ເຂົາຊິ ເລື່ອງກົດໝາຍເຂົາຊິເອົາມາໃຊ້ນີ້ນະ ອັນດຽວກັນ ມັນກຳລັງຈະເກີດຂຶ້ນ. ຂ້າພະເຈົ້າກໍຢາກຈະຂໍຝາກຄວາມຮັກຄວາມແພງໄປໃຫ້ທ່ານຜູ້ຊົມທາງບ້ານ. ແມ່ນແລ້ວ ເຫັນບໍ່? ອັນນັ້ນແຫຼະທີ່ພວກທ່ານໄດ້ເຫັນທ່ານເອຣິກເອົາໃຫ້ເບິ່ງ. ຢາກຝາກຄວາມຮັກຄວາມແພງ ແລະກໍຄວາມເຂົ້າໃຈຕໍ່ພໍ່ແມ່ພີ່ນ້ອງປະຊາຊົນລາວ. ພວກທ່ານຢາກຈະປ່ອຍໃຫ້ປະເທດລາວນີ້ເປັນຂອງຄົນອື່ນບໍ່? ຫຼືວ່າພວກທ່ານຢາກໃຫ້ມັນເປັນປະເທດລາວຕະຫຼອດຊົ່ວກາລະນານ? ທຸກສິ່ງທຸກຢ່າງຂຶ້ນຢູ່ນຳພວກທ່ານ. ທຸກສິ່ງທຸກຢ່າງທີ່ເຮົາມາເວົ້າ ເຮົາມາລໍ້ລຽນ ມາເຮຮາກັນນີ້ ຢາກໃຫ້ພວກທ່ານເຂົ້າໃຈວ່າ ປັດຈຸບັນນີ້ພັກ ແລະ ລັດຫັ້ນນະ ເຂົາເຮັດຫຍັງແດ່. ພວກທ່ານຕ້ອງເຂົ້າໃຈ. ອັນຢ່າສູ່ເບິ່ງແລ້ວ ແລ້ວເປັນການມ່ວນເຮຮາຕະຫຼົກເດີ້ພວກທ່ານ. ເບິ່ງແລ້ວເອົາພິຈາລະນາ ເອົາໄປຄິດ ແລ້ວວ່າ ປັດຈຸບັນນີ້ທ່ານຄວນຈະເຮັດຫຍັງແດ່? ໃຫ້ສຶກສາ. ຢ່າສູ່ປ່ອຍໄປເລີຍ. ຢ່າສູ່ເບິ່ງແລ້ວ ຖ້າເວົ້າແລ້ວນະ ຢ່າສູ່ຫາຍໃຈຖິ້ມ. ເພາະວ່າເວລາມັນບໍ່ຄອຍຖ້າພວກທ່ານແລ້ວ. ປັດຈຸບັນນີ້ນະ ຊາດກຳລັງຈະຫາຍສາບສູນໄປໃນກະພິບຕາພວກທ່ານ. ຖ້າພວກທ່ານບໍ່ເຊື່ອນະ ບໍ່ດົນດອກ ພວກທ່ານຊິໄດ້ເປັນອົບພະຍົບຢູ່ໃນແຜ່ນດິນຂອງພວກທ່ານເອງ. ແລະ ເມື່ອເຖິງວັນນັ້ນນະປັບນະ ພວກເຮົາຈະຊ່ວຍຫຍັງພວກທ່ານບໍ່ໄດ້ເລີຍ ເພາະພວກທ່ານເຮັດເອງ. ແລ້ວກໍຄວາມຜິດຂຶ້ນຢູ່ນຳໃຜ? ຂ້າພະເຈົ້າເວົ້າໄດ້ເຕັມປາກ ຂຶ້ນຢູ່ນຳພວກທ່ານ ເພາະພວກທ່ານຍອມຮັບເອົາເຂົາມາເປັນເຈົ້າຂອງ ແລ້ວບໍ່ຕ້ອງວ່າລາວຢູ່ຕ່າງປະເທດ ອອກຄວາມເຫັນ ບໍ່ໃຫ້ຄວາມຊ່ວຍເຫຼືອຫຍັງໝົດ. ທຸກສິ່ງທຸກຢ່າງ ຂ້າພະເຈົ້າຈະຂໍເວົ້າໄດ້ວ່າ ພວກທ່ານເປັນຜູ້ຮັບຜິດຊອບ ແລ້ວກໍຍອມຮັບສະພາບການທີ່ເຂົາກຳລັງເຮັດປັດຈຸບັນນີ້. ຈັ່ງໃດກໍຕາມນະ ລາຍການຂອງເຮົາກໍຈົບລົງພຽງເທົ່ານີ້ ແລ້ວກໍຂໍພົບກັນໃໝ່ໃນວັນເສົາໜ້າ. ທຸກສິ່ງທຸກຢ່າງທີ່ເຮົາເວົ້າມານີ້ ເຮົາເວົ້າແລ້ວເຮົາຫຼິ້ນລະຄອນມານີ້ ແມ່ນດ້ວຍຄວາມຈາກໃຈຈິງຂອງພວກເຮົາ. ແຕ່ສຳລັບພວກທ່ານ ໃຫ້ເອົາເກັບເອົາໄປຄິດ ເອົາໄປພິຈາລະນາ ແລະ ຄິດວ່າອັນໃດພວກທ່ານຈະໃຊ້ໄດ້ ຄວນເອົາໄປໃຊ້. ຂໍຂອບໃຈ. ສະບາຍດີ. ເຈົ້າ ຂໍຂອບໃຈເນາະ ທຸກໆທ່ານ ແລະກະໃນທີມງານຂອງພວກເຮົາ ຂ້າພະເຈົ້າເປັນຕົວລະສາກລະຄອນກະຜະເດັດການສຸດຂີດ. ແຕ່ວ່າໃນສາກລະຄອນນີ້ ສິ່ງພວກເຮົາກັບທີມງານໃນລາຍການຂອງເຮຮາ ວັນເສົາ Saturday ເຮຮານີ້ ກໍເພື່ອວ່າແລກປ່ຽນເອົາຄວາມຄິດຄວາມເຫັນຕ່າງໆ ໃນສາກລະຄອນນີ້ ໃຫ້ຄົນລາວທີ່ບໍ່ເຂົ້າໃຈໃນເກມການເມືອງ ສະແດງໃຫ້ເບິ່ງຕາມທີ່ຄວາມຮູ້ ແລະ ຄວາມສາມາດຂອງທີມງານຂອງພວກເຮົາຈາກພັນທະມິດ USA ເພື່ອຄວາມເປັນຫ່ວງເປັນໃຍຂອງປະເທດລາວທີ່ແກວຈະກືນກິນ ເຊັນສັນຍາກັນແລ້ວໃນເດືອນນີ້ແຫຼະ. ອັນນີ້ກໍຮູບທີ່ຂ້າພະເຈົ້າເອົາຂຶ້ນຫຼາຍໆຄັ້ງຫຼາຍຫົນ ບໍ່ແມ່ນຕະຫຼົກກັນເດີ ອັນນີ້ແມ່ນຂໍ້ມູນ. ສິ່ງທີ່ວ່າທຸກສິ່ງທຸກຢ່າງທີ່ເຮົາເວົ້ານີ້ ແມ່ນມັນຈະເກີດຂຶ້ນແລ້ວ. ເຂົາຈະໃຫ້ສຳເລັດໃນ 2020 ນີ້. ອັນນີ້ແມ່ນເຊັນສັນຍາ force ເດ້ force ແມ່ນແປວ່າບັງຄັບ. ໃຫ້ພັກປະຊາຊົນປະຕິວັດລາວ ແລະ ຄະນະຂອງກົມສູນກາງພັກ ພວກເພິ່ນນີ້ນະ ຄະນະບໍລິຫານປະເທດ ໄປເຊັນໃດ ເຊັນຮັບຮອງເອົາ ທາງດ້ານການປົກຄອງ ທາງດ້ານການ ອັນນັ້ນນະ ທຳມະນູນ ທາງດ້ານເສດຖະກິດຕ່າງໆ ແລະ ການແບັງຄິງ ຄືການເງິນນີ້ນະ ຈົນເຖິງວ່າການອົບຮົມທາງດ້ານ ອັນນະ ການທູດ ເອກອັກຄະລັດຖະທູດຕ່າງໆ ຕ້ອງມີຄົນຫວຽດຄົນຫຍັງເບິດ ອົບຮົມຈົນເຖິງຮອດນັກຮຽນຈະໃຫ້ຮຽນພາສາຫວຽດ ພວກທ່ານບໍ່ຕ້ອງສົງໄສ. ອັນໃນການອົບຮົມກັນຊຸດນີ້ນະ ມັນມີສອງຊຸດ ແຕ່ວັນທີ 14 ເດືອນນີ້ແຫຼະ ເດືອນ 12 ວັນທີ 14 ແຕ່ຊຸດທີສອງນີ້ຊິແມ່ນວັນທີ 16 ຫາວັນທີ 19 ຍັງບໍ່ທັນໄດ້ແລ້ວ ກໍຢູ່ໃນນີ້ແຫຼະ ນີ້ ຂ້າພະເຈົ້າບໍ່ໄດ້ຕົວະ ນີ້ ຢູ່ໃນນີ້ແຫຼະ. ແຕ່ວ່າສິ່ງທີ່ວ່າພວກເຮົາເວົ້ານີ້ ຍ້ອນຄວາມເປັນຫ່ວງເປັນໃຍ ຍານາງມະນີສິນ ພອຍດາວ ຖືກຕ້ອງແລ້ວ ຄວາມຜິດຂຶ້ນກັບພວກທ່ານເອງ. ພວກເຮົາລາວນອກເຮັດຕາມໜ້າທີ່ທີ່ເຮົາເຮັດໄດ້ ຕາມປະເທດທີ່ເຮົາອາໄສຢູ່ ຕາມກົດລະບຽບບ້ານເມືອງທີ່ພວກຂ້າພະເຈົ້າອາໄສຢູ່. ນານາຊາດພວກເຮົາກໍໄປຫຼາຍກີ່ຄັ້ງກີ່ຫົນແລ້ວ. ຖ້າໄຟບໍ່ລຸກຮືຂຶ້ນໃນປະເທດລາວນະ ອົງການສະຫະປະຊາຊາດຈະຊ່ວຍເຫຼືອຫຍັງບໍ່ໄດ້. ພວກທ່ານ ການຈະເຊັນສັນຍາກັບແກ້ວນັ້ນ ພວກທ່ານຍອມຮັບບໍ່ຍອມ ການເໜັງຕີງແມ່ນປະຊາຊົນ. ສິ່ງເຂົາຢ້ານທີ່ສຸດໃນໂລກນີ້ແມ່ນປະຊາຊົນ. ໃຫ້ພວກທ່ານເບິ່ງປະເທດຝຣັ່ງເສດ ທີ່ເດືອດຮ້ອນທີ່ສຸດໃນປັດຈຸບັນນີ້ ຍ້ອນຄວາມບໍ່ກ້ຳເກິ່ງໃນການເມືອງ ປະຊາຊົນເຂົ້າໃຈ ເຂົາລຸກຮືຂຶ້ນ. ອັນນີ້ເຂົາກໍໄດ້ໝາກໄດ້ຜົນ. ແຕ່ວ່າຢູ່ໃນປະເທດເພື່ອນບ້ານທ່ານນັ້ນນະ ປະເທດພະມ້າຫັ້ນເດ້ ເຂົາກໍຍັງໄດ້ໝາກໄດ້ຜົນ. ຄູບາອາຈານນະລຸກຮືຂຶ້ນ ພ້ອມທັງປະຊາຊົນ ນັກຮຽນ ນັກສຶກສາ ແມ່ຄ້າຊາວຂາຍ ທະຫານ ຕຳຫຼວດ ເປັນຮົ້ວປົກປ້ອງຊາດ ບໍ່ແມ່ນເປັນຮົ້ວປົກປ້ອງໂຈນ. ອັນນີ້ຂ້າພະເຈົ້າຂໍໃຫ້ທຸກໆທ່ານທີ່ຮັບຊົມຮັບຟັງກັບລາຍການຂອງພວກເຮົາ ກະມື້ນີ້ເວລານີ້ກະມາຈົບແລ້ວ ກະຂໍໃຫ້ພວກທ່ານມີຄວາມສຸກສົມຫວັງຕອນ 2019 ແລະກະໃຫ້ທຸກຄົນມີສຸຂະພາບເຂັ້ມແຂງ. ຖ້າພວກທ່ານນະ ຄິດເຖິງຊາດນະ ກະເຮັດທຸກສິ່ງທຸກຢ່າງເພື່ອແກ້ໄຂບັນຫາ. ພ້ອມກັນນີ້ ລາວໃນລາວນອກກະລາວອັນດຽວກັນ. ຖ້າເຮົາພ້ອມຈິດພ້ອມໃຈກັນ ຜົນສຳເລັດຈະເປັນຂອງຄົນລາວທັງຊາດ. ຂໍຂອບໃຈ. ສະບາຍດີ. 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 ໂອ້ຍ ໂອ້ຍ ແລ້ວບັດໂອ້ຍລະນໍ ເອີຍ ລະນາ ໂຊກເອີຍ ໂຊກຕັງຫຼາງ ຊະຕາຊາຍເປັນຕັງຫຼາງ ນາງເອີຍ ລົ້ມຜູ້ສາວຖືກແຕ່ສາວແມ່ຮ້າງ ປີນີ້ຈັ່ງແມ່ນລວຍ ຈັ່ງແມ່ນລວຍ ເອີຍ ລະນາ. ເອົາໂຊກຕັງຫຼາງ ຊະຕາຕັງຫຼາງ ຈັ່ງວ່າໂຊກຕັງຫຼາງ ຊະຕາຕັງຫຼາງ ເມື່ອກ່ອນຍັງໂຊກດິບໂຊກດີ ຕົກມາໃນປີນີ້ ໂຊກຈຶ່ງສີຕັງຫຼາງ ລົ້ມຜູ້ສາວຖືກແຕ່ສາວແມ່ຮ້າງ ປີນີ້ມັນລວຍຢູ່ຕະຫຼອດທາງ ເປັນນຳໂຊກຕັງຫຼາງ ກະຊະຕາຕັງຫຼາງ ກະໂຊກຕັງຫຼາງ ຊະຕາຕັງຫຼາງ ຈັ່ງວ່າໂຊກຕັງຫຼາງ ຊະຕາຕັງຫຼາງ ເມື່ອກ່ອນຕອນ ແຕ່ລະທີກະບໍ່ເຄີຍໄດ້ຍ່າງ ປີນີ້ມັນສວຍຢູ່ຕະຫຼອດປີ ໄປມາແຕ່ລະທີກະມີຕາຍຕັ້ງແຕ່ຍ່າງ ນຳໂຊກຕັງຫຼາງ ຊະຕາຕັງຫຼາງ ເອົາໂຊກຕັງຫຼາງ ຊະຕາຕັງຫຼາງ ຈັ່ງວ່າໂຊກຕັງຫຼາງ ຊະຕາຕັງຫຼາງ ເມື່ອກ່ອນຕອນເຫັນເຈົ້າເປັນສາວ ຈັ່ງແມ່ນເຈົ້າຂາວແອວຄຸມດີນໍນາງ ປີນີ້ເຈົ້າມາປ່ຽນແປງໄປ ຫ້ວຍ ເຈົ້າກິນອັນໃດ ມາຖອກໄຂ່ອ່າງລາງ ເປັນນຳໂຊກຕັງຫຼາງ ຊະຕາຕັງຫຼາງ ກະໂພດມັນລວຍແຕ່ຫົວປີ ອັນຜູ້ສາວມີເຕັມບ້ານເຕັມເມືອງ ມັນກະຍັງບໍ່ຖືກ ເສືອກໄປຖືກແຕ່ຜູ້ສາວແມ່ຮ້າງ. ເອົາເຕ້ຍລົງແດ່ ສາລະວັນເຕ້ຍລົງ ອ້າວ ຍລົງລະເໝືອນຫົງເຫຼັ້ນນ້ຳ ເພຍໃຫ້ງາມໃຫ້ເຕັມແຜ່ນດິນ ລຸກຂຶ້ນສາລະວັນລຸກຂຶ້ນ ອ້າວ ກ່ອນໄປສາລະວັນກ່ອນໄປ. ໂອ້ ສາວເອີຍ ສາວເຄີຍມີແຟນຫຼືບໍ່? ຖ້າມີກໍບອກ ຖ້າບໍ່ມີກໍໃຫ້ບອກ ຫາກແມ່ນເຈົ້າລວງຫຼອກ ໃຫ້ເປັນມາລອງຈ່ອງຈ້ອຍ ສາທຸ ຫາກແມ່ນໃຜຕົວະອ້າຍ ໃຫ້ເຈົ້າກາຍເປັນຄົນຂາລອຍ ເມື່ອຍາມມີຮັກກໍໃຫ້ຜິດຫວັງທັງຮ້ອຍ ເຈົ້າຕົວະຄົນຄືຂ້ອຍ ເອົາແມ້ຊິປ່ອຍໃຫ້ເຈົ້າຕາຍ. ໂອ້ ສາວເອີຍ ສາວຮັກອ້າຍແທ້ຫຼືບໍ່? ຖ້າຮັກຕ້ອງບອກ ຖ້າບໍ່ຮັກກໍໃຫ້ບອກ ເຈົ້າຢ່າມາລວງຫຼອກ ໃຫ້ອ້າຍນີ້ເສົ້າອາວອນ ຫາກແມ່ນນາງຕົວະອ້າຍ ໃຫ້ເຈົ້າຕາຍເປັນຄວາຍຕູ້ດອນ ເກີດມາຊາດໃດແກ່ແຕ່ໄທຢູ່ອັນຕອນ ຫາກແມ່ນເຈົ້າຫຼອກຫຼອນ ກໍໃຫ້ເຈົ້ານອນໄຫຼຕາຍ ສາທຸເດີ. ຄັນແມ່ນຜູ້ໃດເວົ້າບໍ່ສັດບໍ່ຊື່ ຜູ້ໃດຫຼອກຜູ້ໃດລວງ ກໍໃຫ້ມັນເປັນອີມາລອງຈ່ອງຈ່ອຍ ກົ້ນຂີ້ຖອຍເຫຼັກໄຟ. ເອົາ ກ່ຽວກັນແດ່ສາລະວັນກ່ຽວກັນ ເອົ້າ ກ່ຽວກັນສາລະວັນກ່ຽວກັນ ກ່ຽວກັນແດ່ສາລະວັນກ່ຽວກັນ. ໂອ້ ຈັ່ງວ່າເນາະນາງ ນາງຈັ່ງແມ່ນເນາະສາວ ຈົບໆ ກະປູຈັ່ງນ້ອງ ຊິໃຫ້ອ້າຍແຕ່ງຈັກດື ຊິຕັດຊີ້ນຕີນມື ແຕ່ງເອົາພະນາງສອດ ຄັນເຈົ້າກິນບໍ່ເປັນ ເອົາບັກໄສ້ລຳນັ້ນກະຊິປ້ອນ ຄັນເຈົ້ານອນບໍ່ເປັນ ໝໍໄສ້ລຳນັ້ນກະຊິກອມ ຫອມບໍ່ຫອມ ອ້າຍກະຊິກົມ ດົມແກ້ມຢູ່ຊຸຍາມ ເຈົ້າຜູ້ຫຼໍ່ຫຼໍ່ຫຼອກ ຄັນກິນດອງລະບໍ່ຕ້ອງສົ່ງຂ່າວ ບັດປະຜົວໃຫ້ນ້ອງສົ່ງຂ່າວ ບັກໝໍລຳຊິໄດ້ບວດເຈົ້າເຈົ້າ ເຈົ້າເຈົ້າ ເອີຍ ເຈົ້າເຈົ້າ ເຈົ້າເຈົ້າ ຕົກນ້ຳໜອງບາດຢາຜົວ ໂອ້ຍ ນັ້ນລະນານວນນາ ຮັກກັນມາວ່າຊິໄດ້ກໍບໍ່ໄດ້ ເອົາເກັບໄວ້ໃນກະໃຈເອີຍ ເກັບໄວ້ໃນກະໃຈເອີຍ. ຂາດຽວສາລະວັນຂາດຽວ ເອົ້າ ຂາດຽວ ຂາດຽວກ່ຽວກັນ ເອົ້າ ຂາດຽວ ຂາດຽວກ່ຽວກັນ. ໂອ້ ບໍ່ໄຫວຕິເນາະ ເອົາສອງຂາຊະ. ໂຊກຕາງລ່າງ ຊະຕາຕາງລ່າງ ຈັ່ງວ່າໂຊກຕາງລ່າງ ຊະຕາຕາງລ່າງ. ເມື່ອກ່ອນຕອນເຫັນເຈົ້າເປັນສາວ ຈັ່ງແມ່ນເຈົ້າຂາວແອວກົບປີເນາະນາງ ດຽວນີ້ເຈົ້າມາປ່ຽນແປງໄປ ຫ້ວຍ ເຈົ້າກິນນ້ຳໃດ ມາທ້ອງໄຂ່ອ່າງລາງ ເປັນນ້ຳໂຊກຕາງລ່າງ ຊະຕາ